ກົດແລ້ວປຶບເນາະ ແລ້ວສັງເກດຂອງທຸກຄົນແມ່ນ ຖ້າເກີດວ່າໃຜຍັງບໍ່ເຄີຍແກ້ໄຂຫຍັງເລີຍ ທີ່ຢູ່ມັນຈະເປັນປະເທດລາວ ຕົວນີ້ເຮົາຈະປ່ຽນມາເປັນຈີນ ກົດມາແກ້ໄຂ ປຶບ ກົດແກ້ໄຂ ນີ້ ປະເທດ ແລະ ພູມິພາກນີ້ປ່ຽນເປັນຈີນ ນີ້ ຢູ່ລາວຢູ່ລຸ່ມ ເລື່ອນລົງມາເທິງປຶບ ປ່ຽນເປັນຈີນ. ອັນທີສອງ ສະກຸນເງິນ ສະກຸນເງິນແມ່ນເປັນໂດລາຢູ່ ເອົາໂດລາກໍໄດ້ ຫຼື ເອົາດົງກໍໄດ້ເດີ. ແລ້ວສ່ວນເວລານີ້ ຖ້າເກີດວ່າໃຜບໍ່ປ່ຽນ ມັນຈະເປັນລອສແອນເຈີລິສ ຈະເປັນ -7 ເຮົາຈະເລືອກ ກົດໄປປຶບ ເລື່ອນຫາ ເລື່ອນຫາວຽງຈັນເອເຊຍນີ້. ເອົາບາງກອກໄດ້ບໍ່? ເອົາຮາໂນ້ຍໄດ້ບໍ່? ເອົາຫຍັງວະ? ເອົາໂຮຈິມິນໄດ້ບໍ່? ໄດ້ ແຕ່ວ່າຢ່າລືມວ່າ AI ມັນຈັບ API ເດ້ ຈັບ API ໃນການຕົວນີ້ນະ ໃຫ້ແນະນຳໃຫ້ເລື່ອນຫາວຽງຈັນດີກວ່າ. ຖ້າເກີດໃຜເປັນອັງກິດກໍໜ້າຈະເປັນເອເຊຍວຽງທຽນ ມັນຈະຂຽນທາງໜ້າ ເອເຊຍທາງໜ້າ ແຕ່ຕົວນີ້ເປັນພາສາໄທເລີຍ ເປັນວ່າວຽງຈັນເອເຊຍ +7 ນີ້ເດີ. ຫຼັງຈາກນັ້ນເຮົາເລືອກສາມຢ່າງນີ້ ໜຶ່ງ ສອງ ສາມ ນີ້ ຈີນ ສະກຸນເງິນຫວຽດກໍໄດ້ ດົງກໍໄດ້ ໂດລາກໍໄດ້ ແລ້ວກໍສ່ວນເວລາແມ່ນວຽງຈັນ ແລ້ວກົດບັນທຶກ. ຫຼັງຈາກນີ້ເນາະ ງ່າຍເລີຍ ບັນຊີຂອງເຈົ້ານີ້ ບັນຊີນີ້ນະ ຕໍ່ໃຫ້ຍິງເປັນ 100 ໂດລາ ມັນກໍຕັດແຕ່ 100 ໂດລາ 200 ໂດລາ ມັນກໍຕັດ 200 ໂດລາ ປອດພາສີແລ້ວ. ຄຳວ່າປອດພາສີທີ່ເຂົາຕັ້ງກັນໃນກຸ່ມ ຕັ້ງກັນວ່າ ຍິງ ເຂົາຮັບຍິງແອັດໂຄສະນາຫັ້ນນະ ຍິງແອັດໂຄສະນາປອດພາສີ 10% ແວັດ 10% ອັນນັ້ນອັນນີ້ຫັ້ນນະ. ອັນນີ້ແຫຼະ ປ່ຽນຈາກລາວນີ້ເປັນຈີນນີ້ແຫຼະ ອັນໂງ່ໆນີ້ແຫຼະ. ຂໍຂັດຈັງຫວະ ຂໍຖາມແດ່. ໂອເຄ ໄດ້ເຈົ້າ. ອັນ ຄືເຮົາເຄີຍຍິງມາແລ້ວເນາະ ແລ້ວເຮົາກໍຍິງມື້ໜຶ່ງກໍໄດ້ຫຼາຍແລ້ວນະ ເຮົາສາມາດປ່ຽນໄດ້ບໍ່? ບໍ່ໄດ້. ອໍ ຕ້ອງເປັນ ຕ້ອງເລີ່ມໃໝ່ເທົ່ານັ້ນຫວາ? ເລີ່ມໃໝ່ເທົ່ານັ້ນ. ອໍ ໂອເຄ ຂອບໃຈ. ອາຈານ ອາຈານ ຄ່າແວັດນີ້ແມ່ນຫຍັງ ເຂົາເຈົ້າໂຄສະນາ? ພາສີ. ອາຈານພໍອະທິບາຍຄ່າວໆໄດ້ບໍ່? ອັນພາສີຫັ້ນຫວາ? ແມ່ນ ພາສີແຫຼະ ເຂົາກໍຊິໄດ້ງ່າຍເລີຍ ພາສີ 10% ເຂົາເຈົ້າປ່ຽນຈາກຄຳວ່າພາສີມາເປັນແວັດຫວາ? ແມ່ນບໍ່ວະ? ຫຼືວ່າຄົນລະຢ່າງ ຫຼືຄົນລະຢ່າງກັນ? ໄອ້ກອນ ອະທິບາຍໄດ້ບໍ່ ໄອ້ກອນ? ຕົວນີ້ບໍ່ຈັກເວີຍ ຕົວນີ້. ເພາະວ່າເຫັນເຂົາເຈົ້າຍິງໂຄສະນາຂາຍຢູ່ເລີຍ ຂາຍຄອດນະ. ອັນນີ້ແຫຼະ ພາສີກັບແວັດ ອັນນີ້ແຫຼະ ຄຳວ່າແວັດແຫຼະ ອັນນີ້. ແລ້ວນ້ອງກໍງົງວ່າ ເອົາ ແວັດແມ່ນຫຍັງ? ແວັດນີ້ມັນຕ່າງຈາກພາສີບໍ່ ຫຼືວ່າແນວໃດ? ບໍ່ ອັນດຽວກັນນີ້ແຫຼະ. ແວັດກັບພາສີແມ່ນອັນດຽວກັນ. ອັນແວັດຫັ້ນແມ່ນມັນເປັນອາກອນມູນຄ່າເພີ່ມ. ແລ້ວເຮົາພາສາບ້ານໆ ເຮົາເອີ້ນວ່າພາສີເນາະ ວ່າແລ້ວກະ. ແຕ່ເຂົາເຈົ້າປ່ຽນຄຳເວົ້າມາດຶງດູດຄົນຊື່ໆຫວາ? ແວັດເປັນພາສາອັງກິດ. ຄຳວ່າແວັດ ບໍ່ ແວັດຄືຫຍັງ? ແວັດເປັນພາສາອັງກິດເນາະ. ແວັດແມ່ນອາກອນມູນຄ່າເພີ່ມ ແມ່ນເປັນອາກອນມູນຄ່າເພີ່ມທີ່ແບບວ່າ ຕົວຢ່າງວ່າເຮົາຊື້ສິນຄ້າມາ 5,000 ກີບເນາະ ມັນຈະບໍ່ລວມອາກອນມູນຄ່າເພີ່ມຊີ້ນະ. ແລ້ວອາກອນມູນຄ່າເພີ່ມຢູ່ລາວຫັ້ນແມ່ນເຂົາເຈົ້າຈະຫັກ 10% ຖ້າວ່າລາຄາເຮົາໄປຊື້ລວມທັງອາກອນມູນຄ່າເພີ່ມແມ່ນເຂົາເຈົ້າຈະໄລ່ 10% ຂອງ 5,000 ມັນກໍຈະເປັນຢູ່ 500 ປະມານນີ້. ໂອເຄ ຂອບໃຈສຳລັບຄຳຕອບ. ນີ້ປະມານນີ້ ແວັດກັບພາສີແມ່ນອັນດຽວກັນເດີ. ຂ້ອຍກໍຍັງງົງສັບຄືກັນ ແຕ່ວ່າຂ້ອຍນະເຂົ້າໃຈວ່າຄວາມໝາຍອັນດຽວກັນ. ຂ້ອຍຢ້ານ ແຕ່ວ່າອັນດຽວກັນເນາະ ຄວາມໝາຍເນາະ. ແລ້ວກໍມີອີກອັນໜຶ່ງ ເຂົາເວົ້າວ່າ ອັນຫຍັງອີກວ່າ ຖ້າເກີດວ່າໃຜ ຂ້ອຍເຫັນເຂົາຍິງແອັດໃນເຟສເດີ ຖ້າເກີດວ່າໃຜບໍ່ຮູ້ສິ່ງນີ້ ເຈົ້າຈະເສຍຄ່າແອັດໄປ 40% ໜຶ່ງ ຄ່າ Apple ID 30% ສອງ ຄ່າແວັດ 10%. ບໍ່ ຄ່າຫຍັງວະ Apple ID ຂ້ອຍງົງເລີຍ ຂ້ອຍຄືບໍ່ເຄີຍ ຄ່າແວັດ 10% ຮະ ບໍ່ແທ້ ຂ້ອຍບໍ່ຈັກອີ່ຫຼີໂຕນີ້ ຄ່າ Apple ID ມັນຄືຫຍັງວະ? ຂ້ອຍເຫັນເຂົາຍິງແອັດ ບັດນີ້ເຂົາກໍບໍ່ໄດ້ສອນໃດ໋. ບັດແລ້ວເຂົາກໍບອກວ່າ ນີ້ຄື 10% ທີ່ ຖ້າເກີດປົກກະຕິ 100 ໂດລາ ເຈົ້າຈະເສຍ 100 ໂດລາ. ຖ້າເກີດເສຍພາສີແມ່ນ 110 ໂດລາ. ເຂົາປຽບທຽບແບບນັ້ນ. ຄືຫຍັງວະ ຄ່າ Apple ID ແບບວ່າເປັນການຕະຫຼາດເຂົາຊື່ຫັ້ນແຫຼະ ຂ້ອຍວ່າ. ໂອເຄເນາະ ເຂົ້າໃຈເນາະ. ສຳລັບໂຕນີ້ບັນຊີຫຼັກໃຫ້ເປັນ ໃຫ້ປອດພາສີ. ໂດຍ ອາຈານ ຂໍຖາມແດ່ ໂຕວ່າອັນທີ່ຢູ່ປະເທດຈີນ ເຮົາຕ້ອງໄດ້ໄປເປີດບັນຊີໃໝ່ບໍ່ ຈຶ່ງປ່ຽນໄດ້ ຫຼືວ່າຖ້າເກົ່າແລ້ວມັນຈະບໍ່ໄດ້ເລີຍ? ແມ່ນ ຄັນເຄີຍຍິງແລ້ວບໍ່ ໜ້າຈະບໍ່ໄດ້. ຄັນເຄີຍຍິງແລ້ວນະ ເປັນລາວເລີຍ ມີແຕ່ສ້າງ. ໂອເຄ ສະເຕັບຕໍ່ໄປ ຂ້ອຍຊິສອນອີກບາດນີ້. ມາເນາະ ຖ້າເກີດວ່າໃຜເຄີຍຍິງແລ້ວ ໂຕນີ້ແລ້ວປຶບນີ້ ເປັນລາວແລ້ວ ບໍ່ເປັນຫຍັງ ບໍ່ເສຍໃຈ ປະໃຫ້ມັນໄປໂລດ. ບາງທີເຮົາໄດ້ປຽບທຽບກັນເບິ່ງເນາະ ໂຕນີ້ແຫຼະເປັນໂຕປຽບທຽບວ່າ ໝໍລາວນີ້ກູຍິງເສຍພາສີເດີ ສົມມຸດວ່າພອດໂຟລິໂອນີ້ ຂ້ອຍຍິງບໍ່ເສຍພາສີເດີ. ລອງເບິ່ງໝົດສອງອັນບາດນີ້ ໂຕໃດອອກກວ່າກັນ? ຄຳຖາມເຈົ້າໄປຕອບ ຄຳຕອບເຈົ້າໄປ ເຈົ້າຕັ້ງຄຳຖາມມາບາດນີ້ ເຈົ້າໄປຕອບຄຳຖາມນັ້ນເອງ ຄືລະຫວ່າງເສຍພາສີກັບບໍ່ເສຍພາສີ ໂຕໃດອອກກວ່າກັນ? ນີ້ລອງໝົດສອງອັນ ເຈົ້າລອງເອງ ຈົບ ໄດ້ຄຳຕອບເອງເລີຍ. ສຳລັບຂ້ອຍແມ່ນບໍ່ຕ່າງກັນຫຼາຍ. ເຮົາຕ້ອງໄດ້ໄປເປີດບັນຊີໃໝ່ ເຮົາຕ້ອງໄດ້ເປີດບັນຊີໃໝ່ແມ່ນບໍ່ໂຕ ຖ້າເຮົາຈະສ້າງເພຈໃໝ່? ໄດ້ເປີດຢູ່ນີ້ກໍໄດ້ ເປີດຢູ່ນີ້ກໍໄດ້ ແລ້ວຊິສອນສ້າງຕໍ່ໄປ ໂອເຄບໍ່? ກ່ອນອື່ນເນາະ ກີ້ນີ້ແມ່ນຂ້ອຍສອນຕັ້ງບັນຊີຫຼັກໃຫ້ປອດພາສີເນາະ. ວັນນີ້ຂ້ອຍຈະສອນຕັ້ງບັນຊີ ສ້າງບັນຊີພອດໂຟລິໂອຂຶ້ນມາ ສ້າງບັນຊີທຸລະກິດຂຶ້ນມາ ເຫັນບໍ່ ເຂົາສອນໃນຄອດນະ ສ້າງບັນຊີປອດພາສີ. ອັນນີ້ກໍ ອາຈານ ຂໍວິທີກວດແດ່ວ່າສາມາດສ້າງສອງສາມອັນໄດ້ບໍ່ນະ ຂໍວິທີກວດ. ວິທີກວດ ມັນໄດ້ສາມອັນຢູ່ແລ້ວ ປົກກະຕິມັນໄດ້ສາມອັນ ສາມອັນປຶບນະ ອັນທີສີ່ມັນຈະຂຽນວ່າເຕັມເລີຍ. ກ່ອນອື່ນເນາະ ກົດສ້າງຜົນງານ ວິທີກວດ ລອງກົດໃສ່ຊື່ ທັງວິທີກວດ ແລ້ວກໍວິທີສ້າງເລີຍເດີ ເອົາພ້ອມກັນໄດ້ຄຳຕອບດຽວກັນເລີຍ. ໃສ່ຊື່ເປັນພາສາລາວເອົາເດີ ງ່າຍສຸດ ບໍ່ຕ້ອງທັບກັບພາສາອື່ນ. ຢ່າງເຊັ່ນວ່າແພນເຄັກ ແພນເຄັກ ຊື່ແທ້ກໍໄດ້ ຊື່ຫຼິ້ນກໍໄດ້ເດີ ໂຕນີ້ເດີ ເປັນພາສາອັງກິດນະໂຕນີ້. ແດງເດີຄິງ ນີ້ເປັນຊື່ເຟສກໍໄດ້ ຖ້າເກີດໃຜຢາກແອັດ ແອັດຫາໄດ້ເດີ. ເມວບາດນີ້ ເມວເປັນເມວຫຍັງກໍໄດ້ເດີ ທີ່ວ່າຍັງບໍ່ເຄີຍເຊື່ອມກັບເມວໃດມາກ່ອນ ແຕ່ຂອງຂ້ອຍນີ້ເຊື່ອມຫຼາຍແລ້ວ ບໍ່ຮູ້ວ່າຊິໄດ້ບໍ່. ໂອເຄ ໜຶ່ງ ຊື່ພອດໂຟລິໂອ ສອງ ຊື່ເຮົາ ນາມສະກຸນເຮົາ ອີເມວ ກົດສ້າງປຶບ ງ່າຍໆ ບໍ່ຕ້ອງເຮັດຫຍັງຍາກ. ເຫັນບໍ່? ວິທີກວດກໍຄືຕົວນີ້ເລີຍ ຄຸນສ້າງພອດໂຟລິໂອຄົບກຳນົດແລ້ວ ເຫັນບໍ່? ບໍ່ໄດ້ແບບນີ້ນະ. ວິທີກວດງ່າຍໆ ມັນຈະອັນນັ້ນເລີຍ ແປັບດຽວຂ້ອຍຈະເອົາເຟສໃໝ່ອີກ. ຄອມໜ່ວຍນີ້ມີເຟສໜ້ອຍ ຄອມໜ່ວຍຂອງຂ້ອຍເອງນະມີປະມານ 20 ປາຍເຟສ ຄອມນີ້ມີສີ່ຫ້າເຟສນະ. ລອງຕົວໃດວະ? ຕົວນີ້ເຕັມແລ້ວ ລອງຕົວນີ້ເອົາ. ເອົາ ບໍ່ໄດ້ ຕົວນີ້ມີລະຫັດ. ບໍ່ໄດ້ ແປັບເດີ ເຟສຂ້ອຍຕາຍ ຂ້ອຍຈະແກ້ໃຫ້ຕົວນີ້ນະ. ຂໍຂັ້ນເວລາແປັບໜຶ່ງເດີ ໃຜມີກິນນ້ຳກິນໃນ ກິນນ້ຳຖ້າເດີ. ເຮົາໄປກັນຍາວໆ ບໍ່ຈຳເປັນຕ້ອງວ່າເຮັດເປັນຫຍັງ ເປັນພິທີລີຕອງຫຍັງ ພໍໄປເດີ ຕົວນີ້ເດີ. ມີຄຳຖາມຫຍັງເຊີນຖາມໄວ້ກ່ອນໂລດ. ເຮົາຮຽນກັນເນັ້ນຄວາມເຂົ້າໃຈ ບໍ່ໄດ້ເນັ້ນວິທີການເດີ. ໂອເຄ ເຂົ້າມາໜ້ານີ້ແຫຼະ ເບິ່ງກ່ອນວ່າຂ້ອຍສ້າງແລ້ວແລ້ວບໍ່ ຕົວນີ້ເຕັມແລ້ວບໍ່ ບໍ່ໝັ້ນໃຈຄືກັນ. ຄອມນີ້ເຟສບໍ່ຫຼາຍ ເຕັມແລ້ວບໍ່ ເຕັມແລ້ວບໍ່ລຸ້ນ ສັນຍານກໍຢາກຊ້າແດ່ ເຊັ່ນ ອັນນ່າ ແຈ້ງຢູ່ເນາະ. ໂອເຄ ຂ້ອຍຈະລອງສ້າງໃຫ້ເບິ່ງນະ ກົດປຶບ ກົດເຂົ້າວ່າແພນເຄັກ ຕົວນີ້ຕັ້ງເປັນຊື່ເຮົາເອງກໍໄດ້ເດີ ຫຼືວ່າຕັ້ງຢາກແຍກອັນນັ້ນກໍໄດ້. ຢາກແຍກກໍໄດ້ວ່າ ໂຕນີ້ຂ້ອຍຊິຍິງສະເພາະເຄື່ອງໃຊ້ເດີ ເຈົ້າກໍພິມຄຳວ່າສະເພາະເຄື່ອງໃຊ້ເຂົ້າໄປ. ໂຕນີ້ຂ້ອຍຈະເປັນສະເພາະເສື້ອຜ້າເດີຫັ້ນນະ ເຮົາກໍຈະແຍກອອກໄປ. ຫຼືວ່າໃຜຍິງແອັດບໍ່ໄດ້ຫຼາຍຂະໜາດນັ້ນ ກໍສາມາດເຮັດລວມໄດ້ເລີຍ. ເອົ້າ ຄອມຄ້າງລະ. ໂອເຄ ມີຫຍັງແດ່? ມີຊື່ໂພດໂຟລິໂອ ຊື່ເຮົາ ນາມສະກຸນເຮົາ ເມວ ກົດສ້າງໄດ້ບໍ່? ລຸ້ນ ຂອງຄົນອື່ນອາດຈະບໍ່ຍາກ ເພາະວ່າບໍ່ເຄີຍສ້າງ ຂອງຂ້ອຍສ້າງຫຼາຍໂພດແຫຼະ ສ້າງຫຼາຍຈົນຫຼາຍໂພດແລ້ວ ຈົນເຕັມ. ນີ້ໄດ້ແລ້ວ ໂຕນີ້ບໍ່ໝາຍ ບໍ່ຖ້າໝາຍຫຍັງເດີ ໂຕນີ້ເດີ ບໍ່ຖ້າໝາຍຫຍັງ ກໍກົດຖັດໄປເລີຍ ກົດຖັດໄປເລື້ອຍໆ ກົດຖັດຢືນຢັນເລື້ອຍໆ. ໂອເຄ ອັນນີ້ເຮົາກໍໄດ້ຂຶ້ນມາແລ້ວ ເຫັນບໍ່? ແພນເຄັກ ເຫັນບໍ່? ໄດ້ບັນຊີໂພດໂຟລິໂອຂຶ້ນມາແລ້ວ ແຕ່ຍັງຍິງບໍ່ໄດ້ບັນຊີນີ້. ເຮົາມາຕັ້ງບັນຊີນີ້ປຶບ ກົດເຂົ້າວ່າການຕັ້ງຄ່ານີ້. ໂຕນີ້ຈະບໍ່ໄດ້ອະທິບາຍຫຍັງລະອຽດເນາະ ວ່າກົດແບບນີ້ແລ້ວຊິໄດ້ຫຍັງ ກໍຈະອະທິບາຍໂລດວ່າ ເພາະວ່າຂັ້ນຕອນໂຕນີ້ມັນເປັນຄ່ອນຂ້າງ ການເຮັດຄ່ອນຂ້າງຕາຍໂຕແລ້ວຫັ້ນນະ ບໍ່ມີຫຍັງແປກໃໝ່. ໄດ້ຂຶ້ນມາແລ້ວເນາະ ເຮົາຈະຕັ້ງບັນຊີນີ້ ກົດຄຳວ່າບັນຊີໂຄສະນາ ທັນຢູ່ບໍ່? ເອີຍ ບັນຊີຂ້ອຍມີບັນຫາ ຊິເຮັດຕົວຢ່າງໃຫ້ເບິ່ງໄດ້ຢູ່ບໍ່ເດ? ຂ້າມໄປບໍ່ໂຕນີ້? ອັນ ຂໍຂັດໜ້ອຍໜຶ່ງແດ່ອາຈານ. ເຈົ້າ. ຂໍຖາມແດ່ ຂໍຖາມວ່າ ອັນ ອີເມວເມື່ອກີ້ນີ້ນະ ທີ່ຈະມາຜູກຫັ້ນນະເນາະ ອີເມວຫັ້ນແມ່ນໃສ່ໂຕອີເມວໃດກໍໄດ້ບໍ່ ທີ່ວ່າບໍ່ແມ່ນຜູກກັບເຟສບຸກເຮົາກໍໄດ້ບໍ່? ໄດ້ ໄດ້. ໄດ້ເດີ. ແມ່ນ ອັນ ອີເມວໃດກໍແລ້ວແຕ່ເນາະ ຖ້າວ່າເຮົາມີແລ້ວເຮົາບໍ່ໄດ້ຜູກໃສ່ເຟສບຸກ ເຮົາກໍຢ່າເນາະ ເອົາມາໃຊ້ໄດ້ແມ່ນບໍ່? ແມ່ນ ໃສ່ໂລດ ໂຕໃດກໍໄດ້. ໂອ້ຍ ຢາກສ້າງໃຫ້ເບິ່ງຢູ່ ແຕ່ວ່າບັນຊີມີບັນຫານີ້ນະ ຊິເຮັດແນວໃດວະ? ເສຍເວລາໄປ 25 ນາທີແລ້ວ ຍັງບໍ່ໄດ້ເຮັດຫຍັງເລີຍນີ້ ເພາະວ່າຈັກໜ້ອຍຊິມີຄຳຖາມຊິດຸເດືອດເດ້ ທຸກໆເທື່ອແມ່ນຄຳຖາມດຸເດືອດໝົດ. ໂອເຄ ຂ້ອຍລອງໃຫ້ໝົດກ່ອນເດີ ຂ້ອຍຈະບໍ່ຍອມເດັດຂາດ. ຕາຍ ເຮັດແລ້ວຕ້ອງເຮັດ ຕ້ອງເຮັດແລ້ວ ຕ້ອງເຮັດໃຫ້ສຳເລັດເດີ ຝ່າຍນີ້ເດີ ບໍ່ມີຄຳວ່າປະ. ປິດໄມກ່ອນເດີ ຖ້າເກີດວ່າໃຜບໍ່ເວົ້າຫຍັງ ປິດໄມກ່ອນເດີ ຕ້ອງຖ້າມີສຽງລົບກວນຄົນອື່ນເດີ ປິດໄມແດ່ເດີ. ຮັລໂຫຼ ສະບາຍດີ ປິດໄມແດ່ເດີ ໃຜເປີດໄມຢູ່ເດີ. ຮຽບຮ້ອຍ ສ້າງກຸ່ມມັນ. ໂອ້ຍ ມື້ນີ້ຄ່ອນຂ້າງມີບັນຫາເວີຍ. ປົກກະຕິສ້າງປຶບໄດ້ປັບເລີຍນະ. ຂະໜາດຂ້ອຍທີ່ສ້າງທຸກມື້ ສ້າງຕະຫຼອດໆ ຍັງມີບັນຫາ ເຫັນບໍ່? ຄົບບໍ່ໄດ້ຕອນນີ້ກໍ. ແປັບເດີ ຂ້ອຍຈະບໍ່ຍອມເດັດຂາດ ຂໍເວລາອີກ 5 ນາທີ ເຈົ້າກິນນ້ຳກິນໃນຖ້າກໍໄດ້. ໃຊ້ຂໍ້ມູນເກົ່າບໍ່ ຫຼືວ່າໃຊ້ຂໍ້ມູນໃໝ່ເລື້ອຍໆເລີຍ ເບີໂທບໍ່ ເປັນທີ່ຢູ່ຫັ້ນນະ? ສ່ວນຫຼາຍຂອງຂ້ອຍ ຖ້າເກີດວ່າຂອງຂ້ອຍຍິງນະ ຂອງຂ້ອຍຈະບໍ່ມີຕົວຕົນຈັກອັນເລີຍ ເປັນຂອງຜີໝົດ ເປັນແບບຜີໝົດ. ເອົາ ຢາກເຮັດຄືກັນນະ ຢາກໄດ້ອັນເປັນຂອງຜີໝົດແບບນີ້ ແມ່ນວ່າແຕ່ຕັ້ງແຕ່ລະອັນນີ້ເຂົາເຈົ້າໃຫ້ໃຊ້ເບີໂທເນາະ ລະເຮົາອັນເຮັດແນວໃດຈຶ່ງຈະໄດ້ທັງຫຼາຍໆອັນເນາະ ມີແຕ່ເບີໂທດຽວນະ. ຊື້ ຂອງຂ້ອຍມີປະມານເປັນ 100 ເບີໂທນະ ຂ້ອຍເຮັດ. ປ້າ ແມ່ນຫວາ ຕ້ອງໄດ້ລົງທຶນແບບນີ້ເອົາເນາະ. ເອົາມາສີ່ຫ້າເບີ. ອາຈານຊື້ເບີແລ້ວມາຕັ້ງ ອາຈານເອົາເບີແລ້ວມາຕັ້ງເອງເລີຍແມ່ນບໍ່? ຕັ້ງເຟສບຸກແລ້ວກໍຕັ້ງເພຈໃໝ່ເລີຍ ແບບບໍ່ມີຕົວຕົນເລີຍຫວາ? ແມ່ນ ແບບນັ້ນກໍໄດ້ ເຮັດແບບນັ້ນກໍໄດ້ ແຕ່ຂ້ອຍຊື້ຂອງຫວຽດ ເຟສບຸກ. ໂອ້ ແມ່ນຫວາ? ຊື້ແພງບໍ່ອາຈານ? ຊື້ເລື່ອງຂອງເຮົາບໍ່ມີ. ບໍ່ແພງ ຮູ້ຈັກກັບເຂົາ ລື່ນກັບເຂົາ ສະໜິດກັບເຂົາ. ໂອ້ຍ ຄົບໝົດແຫຼະອັນນີ້. ໂອເຄ ຊື້ເຟສຫວຽດຫັ້ນນະ ອາຈານຊື້ເທົ່າໃດ? ແສນປາຍໜຶ່ງນະ. ຫຶ? ແສນປາຍກີບ. ອັນທີ່ເຄີຍຊື້ມາໄລຟ໌ສົດຫັ້ນ ມັນບໍ່ແມ່ນເພຈຫວຽດຄືກັນຫວາ? ເພາະວ່າຕອນນີ້ເຮົາບໍ່ໄດ້ໄລຟ໌ສົດ ແລ້ວເຮົາເຂົ້າໄປເບິ່ງແລ້ວມັນເປັນແຕ່ພາສາຫວຽດໝົດຫັ້ນນະ. ໜ້າຈະເປັນອັນດຽວກັນບໍ່? ໜ້າຈະ. ແລ້ວເພຈທີ່ອາຈານຊື້ມານີ້ ໂຕນີ້ມັນໄລຟ໌ສົດໄດ້ບໍ່? ໄລຟ໌ສົດແລ້ວຍິງໄດ້ບໍ່? ບໍ່ແມ່ນເພຈໃດ໋ ເຟສບຸກຊື່ໆໃດ໋. ອໍ ໂອ້ ຊື້ແສນປາຍຍິງແມ່ນບໍ່? ເຟສບຸກ ຂ້ອຍເອົາເຟສບຸກມາຍິງ. ຄັນເພຈນະ ເພຈເນາະ ເພຈກໍຄືເພຈນະ ເຂົາຊື້ຂາຍກັນ ຄັນໄລ່ເປັນເງິນກີບກໍ 10 ລ້ານຂັ້ນຕ່ຳໄດ໋. ແມ່ນ 10 ລ້ານກີບ ປະມານນັ້ນແຫຼະ. ທີ່ຊື້ມາໄລຟ໌ສົດຂາຍກໍປະມານນັ້ນແຫຼະ. ເຈົ້າຊື້ແລ້ວແມ່ນບໍ່? ແມ່ນໆ ນ້ອງຊື້ມາໄລຟ໌ສົດຊ່ວງໜຶ່ງຫັ້ນນະ ແລ້ວຊ່ວງນີ້ບໍ່ໄດ້ໄລຟ໌. ຂອງຂ້ອຍ ສັນຍານກໍບໍ່ ຜະລິດຂຶ້ນມາຢູ່ ຜະລິດຂຶ້ນມາໄດ້ຫ້າຫົກອັນແລ້ວ ຈັກໜ້ອຍຈຶ່ງປ່ອຍຂາຍ ແຕ່ເປັນເພຈລາວ 100% ເດ້ ຜະລິດມືຂ້ອຍເອງເລີຍ ຜະລິດນະ ໂຄດພູມໃຈເລີຍ. ນ້ອງບໍ່ຮູ້ວ່າອັນມັນຈະເປັນເພຈ ໜ້າຈະເປັນເພຈຫວຽດຕິ ເພາະວ່າເວລາເຮົາບໍ່ມີອັນເຄື່ອນໄຫວ ແລ້ວເຮົາເຂົ້າໄປເບິ່ງແລ້ວມີແຕ່ພາສາຫວຽດເບິດ. ໂອເຄ ອັນໂຕນີ້ມັນເຕັມໝົດແຫຼະ ຂ້ອຍຍອມແຫຼະ ເຕັມເຟສບຸກຂ້ອຍ ຫ້າຫົກເຟສນີ້ຂ້ອຍສ້າງເຕັມໝົດແລ້ວ ຢ່າງເຊັ່ນຂອງຂ້ອຍເອງນີ້ ເຟສບຸກຂ້ອຍເອງ ເຫັນບໍ່ ຂ້ອຍສ້າງຂຶ້ນມາເຕັມອັນຍະເລີຍນີ້. ອັນນີ້ສະເພາະເພຈຫຼັກນີ້ກໍສາມ ອັນນີ້ກໍໜຶ່ງ ສອງ ສອງ ໜຶ່ງ ໜຶ່ງນີ້ ເຫັນບໍ່ ຂ້ອຍສ້າງຂຶ້ນມາເຕັມອັນຍະເລີຍ. ແລ້ວບັດນີ້ ໂຕນີ້ນະ ຂ້ອຍຈະສົ່ງຄລິບໃຫ້ໃນອັນນັ້ນເອົາໄດ້ບໍ່? ເພາະວ່າປະມານຄລິບນະ ປະມານ 3 ນາທີນີ້ແຫຼະ ອະທິບາຍລະອຽດພ້ອມ ອະທິບາຍລະອຽດ. ແມ່ນແຫຼະ. ໄດ້ ໄດ້ ເຮັດຄລິບເອົາມາ ເຮົາຈະຄ່ອຍເບິ່ງໄດ້ຕະຫຼອດເລີຍ ເຮັດແບບນີ້ເຮົາບໍ່ຈື່. ມັນກໍບໍ່ຍາກໂຕນີ້ນະ ເປັນຄລິບງ່າຍກວ່າເນາະ ເປັນຄລິບງ່າຍກວ່າ ບໍ່ຍາກ ບໍ່ຍາກ. ເຮັດຄລິບໃຫ້ແດ່ເດີ ເຮັດແບບນີ້ເຮົາບໍ່ຈື່. ໄດ້ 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 ບໍ່ຍາກ ບໍ່ຍາກ ແປັບ ຂ້ອຍຈະເຂົ້າໃຫ້ເບິ່ງເດີ. 44339 ຄ້າຍໆກັນ ການສ້າງບໍ່ຍາກ ການສ້າງບັນຊີປອດພາສີ ການສ້າງບັນຊີທຸລະກິດຊີ້ບໍ່ຍາກ. ນີ້ເຂົາເປັນຂັ້ນຕອນພື້ນຖານຊື່ ເວລາກົດເຂົ້າມາປຶບເນາະ ເວລາກົດເຂົ້າມາປຶບ ມັນຈະມາເປັນຢູ່ນີ້ ສັງວະ ອອກກ່ອນ ເອົາຕົວໃໝ່ດີກວ່າ. ເນັດຂ້ອຍໂຄດຊ້າເລີຍ ຫງຸດຫງິດເດ້. ເສຍເວລາໄປ 30 ນາທີແຫຼະ ໂດຍທີ່ວ່າຍັງຢູ່ບ່ອນເກົ່າອັນນີ້. ອາຈານແດງ ເຈົ້າມີແຟນແລ້ວອາຈານ? ອ້າຍ ອາຈານ ເຮົາຂໍຖາມ. ໂອເຄ ຖາມມາເລີຍ. ບໍ່ ຂ້ອຍຖາມກ່ອນ ອາຈານຕອບກ່ອນລະແໝ. ອາຈານ ເຮົາຂໍຖາມແດ່ ບັນຊີ ອາຈານ ເຮົາຖາມກ່ອນ ບັນຊີຫຼັກນະ ເຮົາສາມາດສ້າງບໍ່ເສຍພາສີໄດ້ຫວາ? ໄດ້ ໄດ້ຄືກັນ ແຕ່ຮູບບັດນະ ຮູບບັດນະ ປ່ຽນຈາກຮູບບັດນີ້ ຄຳວ່າຮູບບັດນີ້ ປ່ຽນຈາກລາວນີ້ເປັນຈີນຄືກັນ ແລ້ວກໍຈົບ. ອໍ ຫາກໍຮູ້. ບໍ່ເທື່ອເທື່ອ ສ້າງແຕ່ບັນຊີທຸລະກິດ. ອາຈານຖາມແດ່. ງ່າຍເນາະອາຈານເນາະ ບັດເຂົາເຈົ້າຂາຍຄອດບັກແພງໆພຸ້ນນະ. ແມ່ນ ມັນເປັນເຄັດລັບເດ້ ມັນເປັນ ເຂົາບໍ່ໄດ້ສອນກັນງ່າຍໆເດ້. ເຂົາເຈົ້າຂາຍຄອດໄດ້ເສຍຫົວໃຫ້ເຂົາເຈົ້າຕອນນັ້ນກະ. ອາຈານ ຂໍຖາມແດ່ ອາຈານກໍໄດ້ສອນອັນວິທີຍິງໄລຟ໌ສົດບໍ່? ວິທີຍິງໄລຟ໌ສົດ ຍັງບໍ່ໄດ້ສອນເວີຍໂຕນີ້. ໂດຍ ແຕ່ກໍສອນໄດ້ ຄັນໃຜ ຖ້າໃຜສົນໃຈຫຼາຍກໍສອນໄດ້ ບໍ່ຍາກ. ມື້ໜ້າມາສອນເດີ. ໂອເຄ ໂອເຄ ມື້ໜ້າເນາະ ທິດໜ້າເນາະ ທິດໜ້າຮຽນຍິງໄລຟ໌ສົດເນາະ. ໂອເຄ ໂອເຄ. ໂອເຄ ມື້ນີ້ຮຽນຍິງແອັດທຳມະດາກ່ອນ ຂ້ອຍຈະເລີ່ມຕັ້ງອັນນັ້ນໃຫ້ເລີຍເດີ. ເອີຍ ບໍ່ຮູ້ ຮູ້ສຶກວ່າມື້ນີ້ມີບັນຫາແຮງອີ່ຫຼີ ເຂົ້າກັບໄປກັບມາຢູ່. ທິດໜ້າກໍຊິໄດ້ຖອຍຄອມໃໝ່ແລ້ວບໍ່ຈັກ. ຈົ່ມຢາກໄດ້ຄອມ ຕັ້ງແຕ່ສອນ 2 ເດືອນກ່ອນ ຂ້ອຍຈົ່ມຢາກໄດ້ຄອມນະ ມີເງິນຢູ່ ບໍ່ໄດ້ເອົານະ ປະຢັດເຮັດໄດ້ຈ້ະ. ໂອເຄ. ອາຈານສ້າງເປັນວິດີໂອລົງຕິກຕັອກກໍໄດ້. ໂອເຄ ໄດ້ ໄດ້. ກ່ອນອື່ນເນາະ ກົດຄຳວ່າສ້າງເນາະ ເວລາເຮົາຢາກຍິງແອັດນີ້ ກົດຄຳວ່າສ້າງປຶບ ວັດຖຸປະສົງໃນການຍິງຂອງມັນເນາະ ກໍຄື ໜຶ່ງ ປະເພດການສັ່ງຊື້ ຄືຫຼັກໆແມ່ນເຮົາຈະຍິງເປັນການປະມູນເລີຍເດີ ເປັນການປະມູນເລີຍ. ການປະມູນຄືປະມູນແຂ່ງກັນເລີຍຫັ້ນນະ. ການຈອງນີ້ຂ້ອຍ ມັນມີຢູ່ວັດຖຸປະສົງໃນການເລືອກກໍຄືມີສອງຢ່າງ ຮັບຮູ້ກັບການມີສ່ວນຮ່ວມ. ໂຕການຈອງນີ້ຂ້ອຍກໍອະທິບາຍໃຫ້ພວກເຈົ້າບໍ່ລະອຽດປານໃດເດີ ເພາະວ່າຂ້ອຍບໍ່ເຄີຍຍິງໂຕການຈອງນີ້. ເວົ້າຕົງໄປຕົງມາເລີຍ ຂ້ອຍບໍ່ເຄີຍຍິງໂຕນີ້ນະ. ຂ້ອຍກໍພໍຮູ້ວ່າມັນເຮັດຫຍັງໄດ້ແດ່ຊື່ ແຕ່ວັດຖຸປະສົງຫຼັກໆແມ່ນຂ້ອຍຈະຍິງການປະມູນພີ້. ການປະມູນແມ່ນວັດຖຸປະສົງຂອງແຄມເປນມັນມີຫົກຢ່າງ. ໜຶ່ງ ການຮັບຮູ້. ສອງ ຈຳນວນຜູ້ເຂົ້າຊົມ. ສາມ ການມີສ່ວນຮ່ວມ. ສີ່ ຂໍ້ມູນລູກຄ້າ. ຫ້າ ການໂປຣໂມດແອັບ. ຫົກ ແລ້ວກໍຍອດຂາຍ. ແຕ່ຫຼັກໆເຮົາຈະຍິງແມ່ນ ໜຶ່ງ ແມ່ນ ຂ້ອຍລືມອະທິບາຍວ່າຮັບຮູ້ຄືຫຍັງ. ການຮັບຮູ້ຄື ໜຶ່ງເນາະ ການສະແດງໂຄສະນາໃຫ້ຜູ້ມີແນວໂນ້ມຈຳໜ່າຍ ໂຄສະນາ ຫຼັກໆແມ່ນໂຄສະນາຫັ້ນແຫຼະ ໃຫ້ການເຂົ້າເຖິງ ໃຫ້ຄົນຮັບຮູ້ແບຣນ ເວົ້າຕົງໄປຕົງມາໂລດເນາະ ຮັບຮູ້ເດີວ່າຂ້ອຍຢູ່ນີ້ເດີ. ຈຳນວນຊົມວິດີໂອ ຫຼື ຕຳແໜ່ງຂອງຮ້ານຄ້າຕ່າງໆ. ຈຳນວນຜູ້ເຂົ້າຊົມກໍຕົງຕົວກັນນະ ເພີ່ມຈຳນວນຍອດຄລິກ ເພີ່ມໝວກພວກໃດທີ່ເໝາະກັບການປັ້ນວິວຫັ້ນນະ ປັ້ນວິວນີ້ເໝາະ. ໂອເຄ ແລ້ວກໍໂຕນີ້ ຫຼັກໆແມ່ນເຮົາຍິງແມ່ນໂຕນີ້ ການມີສ່ວນຮ່ວມ ແລ້ວກໍຍອດຂາຍ ສອງອັນນີ້ ກໍຄືເພີ່ມຈຳນວນຜູ້ວິດີໂອ ເພີ່ມຜູ້ທີ່ມັກພຶດຕິກຳ ເພີ່ມຜູ້ທີ່ມັກສົ່ງຂໍ້ຄວາມຫາເພຈນັ້ນເພຈນີ້ ເພີ່ມຜູ້ທີ່ມີພຶດຕິກຳມັກການຊື້ ເພີ່ມຜູ້ທີ່ມັກການກົດໃຈ ກົດຄອມເມັນຫຍັງຕ່າງໆ ຄືການມີສ່ວນຮ່ວມນີ້ ນີ້ ຜູ້ທີ່ມີພຶດຕິກຳນີ້. ແລະ ຂໍ້ມູນລູກຄ້າ ກໍຄືເໝາະສຳລັບຜູ້ທີ່ເຮັດ ຂຽນແອັບ ຂຽນເວັບໄຊ ຢາກໄດ້ຂໍ້ມູນລູກຄ້າຫັ້ນນະ ເກັບຂໍ້ມູນສະຖິຕິຫຍັງຕ່າງໆ. ໂປຣໂມດແອັບກໍຕາມໂຕເລີຍ ກໍຄືຫຼາຍໆຄົນຄືຊິເຫັນເນາະ ເຂົາໂປຣໂມດເກມ ໂປຣໂມດແອັບນີ້ ໂຕນີ້ເຮົານີ້ບໍ່ໄດ້ໃຊ້. ແລ້ວກໍຕົງໂຕແລ້ວຄືຍອດຂາຍ ຍອດຂາຍໂຕນີ້ຄືຄົ້ນຫາຜູ້ທີ່ມີແນວໂນ້ມທີ່ຈະຊື້ຜະລິດຕະພັນທີ່ເຮົາຈະຂາຍນີ້ ຄືໂຕພິກເຊວນີ້ ໂຕພິກເຊວນີ້ ໂຕເປັນສີເຫຼືອງໆນີ້ນະ ຂອງໄທເທົ່ານັ້ນ ຈັ່ງພິກເຊວນີ້ໄດ້ຊື່ພິເສດຕ່າງຫາກເນາະ. ຂອງຂ້ອຍກໍເປັນເຫຼືອງຄືກັນ ບໍ່ເປັນຫຍັງເດີໂຕນີ້ເດີ ປະໃຫ້ເປັນເຫຼືອງແບບນີ້ໂລດ ສາມາດຍິງໄດ້ສອງຢ່າງເນາະ. ໜຶ່ງ ໃນການຍິງແມ່ນ ໜຶ່ງ ການມີສ່ວນຮ່ວມ ແລ້ວກໍຍອດຂາຍ. ໂອເຄ ມື້ນີ້ຈະສອນການມີສ່ວນຮ່ວມເບາະ ປຶບ ກົດເຂົ້າມາ ກົດດຳເນີນການຕໍ່. ຖ້າເກີດເຮົາເລືອກໂຕນີ້ນະ ມັນຈະ AI ປັບໃຫ້ໄດ້ເລີຍ F ປັບເລີຍ ແຕ່ວ່າເຮົາຈະບໍ່ເອົາ ເຮົາຈະເອົາໂຕສ້າງແຄມເປນທີ່ສ້າງເອງ ເພາະວ່າເຮົາຈະປັບ. ຖ້າເກີດເຮົາເລືອກໂຕນີ້ນະ ບໍ່ຕ່າງກັບເອົາໂທລະສັບຍິງ ບໍ່ຕ່າງເອົາໂທລະສັບຍິງ ມັນປັບຫຍັງບໍ່ໄດ້ຫຼາຍນະ ແຕ່ໂຕນີ້ເຮົາຈະເລືອກເຊັດໃຫ້ມັນລະອຽດທີ່ສຸດ ເພາະວ່າໜ້າທີ່ຂອງເຮົາໃນການແອັດຄືຫຍັງ? ເຊັດໃຫ້ລະອຽດທີ່ສຸດ ຄິດຕັ້ງກຸ່ມເປົ້າໝາຍທີ່ຄິດວ່າເດ້ ຄິດວ່າຕົງທີ່ສຸດ ແລ້ວປະສິດທິພາບມັນຊິຕົງຫຼືບໍ່ຕົງກໍອີກເລື່ອງໜຶ່ງ. ໂອເຄ ກ່ອນອື່ນເນາະ ມັນມີສາມຢ່າງ ໜຶ່ງ ສອງ ສາມ. ໜຶ່ງ ແຄມເປນການມີສ່ວນຮ່ວມ ມີສ່ວນຮ່ວມໃໝ່. ສອງ ຊຸດໂຄສະນາ. ໜຶ່ງ ແຄມເປນ ສອງ ຊຸດໂຄສະນາ ສາມ ໂຄສະນາ. ແຄມເປນມີໄວ້ເພື່ອຫຍັງ? ໜຶ່ງ ແຄມເປນນີ້ມີໄວ້ເພື່ອເລືອກວັດຖຸປະສົງ ປະເພດຂອງແຄມເປນນັ້ນ ເລືອກວັດຖຸປະສົງ ຄືຍິງມີສ່ວນຮ່ວມບໍ ຍິງຍອດຂາຍບໍ ຫຼືຍິງຫຍັງຕ່າງໆ ຄືແຄມເປນ ຕົວແຄມເປນນີ້ ແລ້ວກໍສາມາດໃຊ້ເງິນໄດ້ຕົວແຄມເປນນີ້. ສອງ ສູດໂຄສະນາ ມັນມີໜ້າທີ່ເຮັດຫຍັງ? ມີໜ້າທີ່ຕັ້ງເວລາ ຕັ້ງເງິນກໍໄດ້ ແລ້ວກໍໃສ່ກຸ່ມເປົ້າໝາຍ ອາຍຸນັ້ນອາຍຸນີ້ ໃສ່ຕຳແໜ່ງການຈັດວາງ ຄືໜ້າທີ່ຂອງສູດໂຄສະນາ. ແລ້ວກໍໜ້າທີ່ຂອງໂຄສະນາ ບັດນີ້ມັນເຮັດໜ້າທີ່ຫຍັງ? ກໍຄືຕົງໆໂຕເລີຍ ໜ້າທີ່ມັນຄືໂພສ ສ້າງໂພສ ໂພສນຳມາໂພສ ແລ້ວກໍໂຕສົ່ງຂໍ້ຄວາມຫາລູກຄ້າຫັ້ນ. ສຳລັບໜ້າທີ່ຂອງໂຕນີ້ເນາະ ທຸກຄົນເຂົ້າໃຈໝົດເນາະ ໜ້າທີ່ສາມໂຕນີ້ມັນເຮັດໜ້າທີ່ຫຍັງ ກໍຄືອະທິບາຍໄວ້ແລ້ວ. ກ່ອນອື່ນເນາະ ຊື່ແຄມເປນ ຊື່ແຄມເປນນະ ທຸກຄົນແນະນຳເຮັດໃຫ້ເປັນມືອາຊີບ ເຮັດໃຫ້ເປັນລະບົບລະບຽບທີ່ສຸດ ກໍຄືມີລະຫັດທຸກໆສິນຄ້າ ຕັ້ງແຕ່ໂພສນະ ຢ່າງເຊັ່ນວ່າໂພສ N5 N5 ຕົວຢ່າງວ່າ N5 ນີ້ N5 ຫຍັງ ຕ້ອງບອກລະຫັດແລ້ວ N5 ລະເປັນໂລອອນບໍ ໂລອອນ ແລ້ວບອກອີກວ່າເພຈໃດ ເພຈ MG ນີ້ ເວລາເຮົາມາເບິ່ງມັນຈະງ່າຍ ຫຼືຄົນອື່ນມາເບິ່ງງ່າຍ ແບບວ່າພະນັກງານເຮົາບໍ ຫຼືແມ່ນຫຍັງມາເບິ່ງງ່າຍ. ສະໝອງເຮົາມີໄວ້ຄິດ ສະໝອງເຮົາບໍ່ໄດ້ມີໄວ້ຈຳ. ເຮັດທຸກຢ່າງຂຽນໃຫ້ມັນລະອຽດທີ່ສຸດ. ໜ້ານີ້ແມ່ນໃສ່ຊື່ພໍເດີ. ຄົນອື່ນຈະສອນວ່າ ຊື່ນີ້ໃສ່ກໍໄດ້ ບໍ່ໃສ່ກໍໄດ້ ແຕ່ຂ້ອຍແນະນຳບອກວ່າໃຫ້ໃສ່ ແລ້ວທຸກໆສິນຄ້າ ທຸກໆລາຄາແມ່ນໃຫ້ມີລະຫັດໝົດ. N5 ນີ້ເປັນໂລອອນນີ້ ໂອເຄ ປ່ຽນລະຫັດເປັນ A1 ກໍໄດ້. ປ່ຽນໃຫ້ເປັນ E15 ຂ້ອຍລົງສິນຄ້າ ຂ້ອຍຢາກໃຫ້ມັນຕົງ. ໂອເຄ E15 ນີ້ໂລອອນ. ໂອເຄ ໜ້າແລກມັນໃສ່ແຕ່ຕົວນີ້ເນາະ ແລ້ວຂ້ອຍຈະອະທິບາຍໃຫ້ຟັງວ່າງົບປະມານນີ້ ກົດຕົວນີ້ກັບກົດຕົວນີ້ມັນຕ່າງກັນຈັ່ງໃດ. ກົດໃສ່ປະມານ Advantage ຫຼືອັນນີ້ມັນຕ່າງກັນຈັ່ງໃດ. ກົດຖັດໄປ ປຶບເນາະ ໜ້າທີສອງບັດນີ້ ໜ້າທີສອງ Copy ວາງ ປຶບ ແລ້ວ Conversion ບັດນີ້ ອະທິບາຍ Conversion ແດ່. ຕຳແໜ່ງເກີດ Conversion ກໍຄືປາຍທາງມີຂໍ້ຄວາມເດີ. ປາຍທາງມີຂໍ້ຄວາມໝາຍຫຍັງ? ກໍຄືຕາມໂຕເນາະ ອ່ານວ່າກະຕຸ້ນໃຫ້ຜູ້ທີ່ມີສ່ວນຮ່ວມກັບສິນຄ້າຂອງເຮົາຫັ້ນແຫຼະ ທັກມາທາງ WhatsApp ບໍ Messenger ບໍ ເບິ່ງໂຄສະນານີ້ເໝາະສຳລັບຜູ້ທີ່ຊົມໂຄສະນາ ບໍ່ໄດ້ອັນນັ້ນ ບໍ່ໄປເລືອກ ຕົວເບິ່ງໂຄສະນານີ້ເໝາະສຳລັບຍິງແອັດໄລຟ໌ສົດນີ້ ຕົວນີ້ເໝາະ. ການໂທນີ້ກໍຄືການໂທ ແລະ ເວັບໄຊນີ້ບໍ່ໄດ້ໃຊ້ ແອັບນີ້ກໍບໍ່ໄດ້ໃຊ້. ຫຼັກໆແມ່ນເຮົາໃຊ້ຕົວນີ້ຕົວດຽວເລີຍເດີ ຍິງແອັດຂາຍເຄື່ອງນະ ຍິງຕົວນີ້ຕົວດຽວເລີຍ ບໍ່ຕ້ອງຄິດຫຍັງຍາກ. ເລືອກເພຈບັດນີ້ ເພຈໃດດີ MG ນີ້ MG ເຫັນບໍ່ MG Shop ຂາຍເຄື່ອງຄຸນນະພາບ ເຫັນບໍ່. ຂ້ອຍຈະພິມແຕ່ທາງໜ້າ ມັນຈະຮູ້ງ່າຍເລີຍ. ເດີນລົງມາປຶບ WhatsApp ຕິກອອກ ບໍ່ຈຳເປັນ. ຕົວນີ້ບັດນີ້ ຂອງຄົນອື່ນ ຖ້າເກີດວ່າບໍ່ມີຕົວນີ້ ໜຶ່ງຕົວນີ້ນະ ສອງຕົວນີ້ ສາມຕົວນີ້ບໍ່ມີ ຖ້າເກີດໃຜຍັງບໍ່ເຄີຍຍິງແອັດຫຼາຍນະ ມັນຈະມີແຕ່ຕົວນີ້ ເພີ່ມການສົນທະນາໃຫ້ມາກທີ່ສຸດ ຄືເລືອກຕົວນີ້ກໍໄດ້. ແຕ່ຖ້າເກີດໃຜມີແລ້ວ ແມ່ນສາມາດເລືອກການເພີ່ມຈຳນວນການຊື້ເລີຍກໍໄດ້ ເພີ່ມມູນຄ່າຕໍ່ການຊື້ຫຍັງນີ້ເລີຍກໍໄດ້. ແຕ່ຂ້ອຍຈະເລືອກຕົວນີ້ໄປກ່ອນເດີ ເພື່ອຫຍັງ? ລອງຕົວນີ້ ຖ້າຖາມວ່າເລືອກຕົວໃດແລ້ວມັນຄັກຫັ້ນນະ ຫຼາຍໆຄົນຄືຊິຕັ້ງຄຳຖາມຕົວນີ້ ເພາະວ່າຍິງແອັດມັນໂຕສິ່ງທີ່ແຕກຕ່າງຄືຕົວນີ້ແຫຼະ ໂຕສຳຄັນທີ່ສຸດ ກໍຄືໄປລອງເບິ່ງເດີ ໃຫ້ໄປລອງເບິ່ງ ເພາະວ່າແອັດແຕ່ລະມື້ມັນຕ່າງກັນ ສິນຄ້າແຕ່ລະໂຕແມ່ນມັນຕ່າງກັນ ບໍ່ຮູ້ວ່າບາງມື້ໂຕນີ້ອາດດີກວ່າ ບາງມື້ໂຕນີ້ໂຕຜ່ານການຊື້ນີ້ດີກວ່າ. ຂ້ອຍຈະສອນໃຫ້ພວກເຈົ້າປະມານນີ້ເດ້ ຂ້ອຍບໍ່ສອນແບບວ່າ ເຈົ້າຕັ້ງແບບນີ້ເລີຍ ເຈົ້າຈະໄດ້ຜົນຮັບແບບນີ້ ຂ້ອຍຈະບໍ່ສອນແບບນັ້ນ. ຂ້ອຍຈະສອນວ່າເຈົ້າຕັ້ງແບບນີ້ ແລ້ວມັນຈະເກີດແບບນີ້ເກີດຂຶ້ນເດີ. ຖ້າເກີດວ່າໃຜຢາກຮູ້ໂຕໃດຕື່ມເດີ ແນະນຳເລີຍ ໂຕນີ້ແນະນຳເລີຍ ອະທິບາຍລະອຽດທີ່ສຸດກໍຄື ເອົາ copy ຂໍ້ຄວາມນີ້ copy ຂໍ້ຄວາມນີ້ ເພີ່ມຈຳນວນໄດ້ມາກທີ່ສຸດ ຄືອະໄລໃນ ChatGPT ນະ ແລະ ໂຕນີ້ຄືອະໄລ ແລະ ໂຕນີ້ຄືອະໄລໃນ ChatGPT ເດີ. ໂຕນີ້ເປັນທຣິກເລີຍ ອະທິບາຍໃຫ້ເຮົາລະອຽດສຸດໆ ເຂົ້າໃຈບໍ່? ລະອຽດແບບສຸດໆເລີຍ. ເອົາໂຕນີ້ໄປວາງໂລດວ່າ ເພີ່ມຈຳນວນການຊື້ຜ່ານຂໍ້ຄວາມຄືອະໄລ. ຫຼືວ່າອັນນີ້ກໍໄດ້ ແລ້ວສີ່ຕົວນີ້ອະໄລໄດ້ຜົນທີ່ສຸດ? ແຕ່ຂ້ອຍລອງໄປວາງແລ້ວ ມັນກໍຕອບຄັກດີ. ພວກເຈົ້າລອງໄປເບິ່ງເດີ. ຄຳຖາມໃດ ແລະ ຄຳຖາມທີ່ຂ້ອຍບໍ່ເຂົ້າໃຈ ຂ້ອຍຈະເອົາຕົວນີ້ໄປວາງຢູ່ ChatGPT ຈົນແທບຊິວ່າເກັ່ງໄດ້ເລີຍຕອນນີ້ນະ ຮູ້ຈັກໄດ້ເລີຍມັນຕອບຫຍັງນະ. ໂອເຄ ເລື່ອນລົງມາປຶບນະ ຕົວນີ້ເປົ້າໝາຍ ຕົວນີ້ນະບໍ່ໃສ່ເດີ ອັນຕົວນີ້ຕົ້ນທຶນ ຕົວນີ້ບໍ່ໃສ່ ປຶບ ເລື່ອນລົງມາປຶບ ປຶບ ປຶບ ງົບປະມານຕໍ່ວັນກັບງົບປະມານຕະຫຼອດອາຍຸການໃຊ້ງານ ຕົວໃດດີກວ່າກັນອາຈານ? ກໍຄືມັນດີກັນຄົນລະແບບ. ງົບປະມານຕໍ່ວັນນີ້ຊິຈະເຮັດໃຫ້ແອັດມັນຄ່ອນຂ້າງທີ່ຈະເພີ່ມຍອດຂາຍ, ສຳລັບຂ້ອຍແມ່ນເພີ່ມຍອດຂາຍດີກວ່າ. ຕະຫຼອດອາຍຸການໃຊ້ງານນີ້ເໝາະສຳລັບຄົນທີ່ເງິນຫຼາຍ, ຢ່າງເຊັ່ນວ່າ ມື້ລະລ້ານຊະ ຍິງແອັດເດືອນດຽວ 30 ລ້ານ ເຫັນບໍ່ ຮູ້ສຶກຫຼາຍເດ້ 30 ລ້ານປຶບ ຮູ້ສຶກວ່າແພງແມ່ນບໍ່? ແຕ່ວ່າເຮົາຍິງແອັດກາຍຢູ່ແລ້ວເດືອນໜຶ່ງ 30 ລ້ານນະ. ແລ້ວບາດນີ້ບາງທີເຮົາເທສສິນຄ້າແມ່ນບໍ່? ງົບຕະຫຼອດອາຍຸການໃຊ້ງານ ເພິ່ນວ່າ ບາງທີເຮົາຍິງບໍ່ອອກ ເຮົາກໍໄດ້ປິດໄປຫັ້ນນະ. ສຳລັບຂ້ອຍແມ່ນໃຊ້ງົບຕໍ່ວັນຕະຫຼອດເວລາເລີຍ, ຂ້ອຍຈະບໍ່ໃຊ້ເລີຍຕະຫຼອດອາຍຸການໃຊ້ງານນີ້. ຖ້າເກີດວ່າຢາກໃຊ້ໂຕຕະຫຼອດອາຍຸການໃຊ້ງານນີ້ ເໝາະສຳລັບຫຍັງ? ເໝາະສຳລັບຍິງແອັດພວກຂົນສົ່ງບໍ? ຢາກໃຫ້ຮູ້ຂົນສົ່ງໄທລາວບໍ? ຂົນສົ່ງຈີນຈີນນີ້ນະ ເໝາະສຳລັບໂຕນີ້. ຫຼືຢາກໃຫ້ຮູ້ໜ້າຮ້ານເຮົາວ່າ ເອີ ເຂົາຕັ້ງຮ້ານຢູ່ນີ້ເດີ ອັນນີ້ຢູ່ນີ້ເດີ. ຂ້ອຍຢາກຈະຍິງທິດໜຶ່ງເລີຍ ເນັ້ນຄົນເຫັນແຕ່ບໍ່ເນັ້ນຄົນຊື້ຫຼາຍ ພວກພິລຶກນະ. ເອົາໂຕນີ້ ໂອເຄເນາະ. ແລ້ວບາດນີ້ງົບປະມານຕໍ່ວັນນີ້ ມີຄຳຖາມໜຶ່ງວ່າຄວນໃສ່ເລີ່ມຕົ້ນເທົ່າໃດ? ສຳລັບຂ້ອຍແມ່ນໃສ່ເລີ່ມຕົ້ນແມ່ນ 5 ຫຼຽນ, ບາງທີຂ້ອຍໃສ່ 10, ບາງທີຂ້ອຍໃສ່ 7, ບາງທີຂ້ອຍໃສ່ 15, ບາງທີຂ້ອຍໃສ່ 20 ອີງຕາມຄວາມໝັ້ນໃຈ ແລະ ອີງຕາມການອັດຂອງເຮົານັ້ນ. ແລ້ວບາດນີ້ມີຄຳຖາມຫຼາຍໆຄົນເຂົາຖາມບໍ່ເຂົ້າໃຈອີກວ່າ ເອົ້າ ອາຈານ ຂ້ອຍຍິງ 5 ຫຼຽນ ເປັນຫຍັງຄືກິນກາຍ 5 ຫຼຽນ? ກໍຄືເຈົ້າມາອ່ານຢູ່ນີ້ເນາະ ມັນສາມາດກິນໄດ້ສະເລ່ຍແມ່ນ 5 ຫຼຽນ ເຫັນບໍ່? ມາຂຽນໃສ່ນີ້ນະ ເຂົາສະເໜີປະມານ 5 ຫຼຽນ. ຄ່າໃຊ້ຈ່າຍສູງສຸດຂອງຄຸນຕໍ່ມື້ແມ່ນ 8.75 ຫຼຽນ ເຫັນບໍ່? ກໍໝາຍເຖິງຫຍັງ? ໝາຍເຖິງວ່າມັນສາມາດກິນໄດ້ 5 ຫຼຽນ, 6 ຫຼຽນ, 7 ຫຼຽນ, 8 ຫຼຽນ ແຕ່ມັນບໍ່ກາຍແມ່ນ 8.75 ຫຼຽນ. ມື້ໃດທີ່ແອັດແລ່ນດີ ມັນຈະກິນກາຍ 5. ມື້ໃດຕ່ຳກວ່າ 5 ຫຼຽນມີບໍ່? ມີ. ມື້ໃດແອັດແລ່ນບໍ່ດີ? ໂອ້ຍ ຂອງຂ້ອຍຍິງບໍ່ເຄີຍກາຍ 5 ຫຼຽນ. ໝາຍເຖິງຫຍັງ? ໝາຍເຖິງຂອງເຈົ້ານະ ແອັດແລ່ນບໍ່ດີແຫຼະ ແບບນັ້ນນະ. ບາງທີເຮົາ ໂຕນີ້ເຮົາໃສ່ 20 ເນາະ ລອງເບິ່ງ. ໃຜບໍ່ເຂົ້າໃຈຖາມເດີ ຂ້ອຍຈະເວົ້າໄປເລີຍ. ຂໍຖາມແດ່. ໂອເຄ. ຖ້າສົມມຸດວ່າເຮົາໃສ່ອັນເລີ່ມ 5 ແລ້ວແອັດເຮົາດີ ຄົນທັກຫຼາຍ ຊື້ດີ ຈັ່ງຊີ້ ເຮົາສາມາດເພີ່ມແລ້ວແອັດມັນຊິພ້ຽນບໍ່ ຫຼືວ່າຊິເປັນຫຍັງບໍ່? ມີໂອກາດພ້ຽນ ແລ້ວກໍມີໂອກາດດີ. ແລ້ວອັນເຮົາຕ້ອງເຮັດແນວໃດ? ໂຄ່ນບໍ່? ໂຄ່ນແລ້ວເພີ່ມຫຼາຍກວ່າເກົ່າບໍ່ ຫຼືຈັ່ງໃດ? ສຳລັບຂ້ອຍແມ່ນເພີ່ມ ເພີ່ມກໍເພີ່ມ ໂຄ່ນກໍໂຄ່ນ ທັງສອງຢ່າງເລີຍ. ຄັນແອັດເນາະ ຄັນຕ້ອງມາແລ້ວແອັດບໍ່ດີກໍໝາຍເຖິງຫຍັງ? ຖ້າເກີດເຮົາບໍ່ຕ້ອງກໍໄດ້ແຕ່ 5 ຫຼຽນ ມັນຊິໄດ້ລູກຄ້າ ແລ້ວກໍໄດ້ຍອດຂາຍພໍແຕ່ສ່ຳໃດ ແມ່ນບໍ່ລະ? ແມ່ນ ແຕ່ເຮົາຢາກເພີ່ມນະ ແຕ່ວ່າມັນດີ ມັນຈະບໍ່ໄດ້ ມັນຕ້ອງໄດ້ເພີ່ມແນວໃດກໍ ຕໍ່ໃຫ້ມັນຊິພ້ຽນ ເຮົາກໍຈຳເປັນຕ້ອງໄດ້ເພີ່ມ. ອໍ ໂອເຄ. ບາງທີເພີ່ມພ້ຽນ ເພີ່ມແລ້ວພ້ຽນ ກໍຕ້ອງໄດ້ເພີ່ມ ຮູ້ຢູ່ ບາງທີມັນເພີ່ມ ມີໂອກາດໄດ້ເພີ່ມ ແຕ່ບາງທີມັນກໍບໍ່ພ້ຽນເດ້ ແບບນັ້ນນະ. ມັນຕ້ອງວັດ ຕ້ອງວັດດວງວັດໃຈອີກເດ້ ບໍ່ແມ່ນວ່າ ເອີ ຂ້ອຍເຮັດແບບນີ້ປຶບ ແລ້ວມັນຈະລອດໄປຕະຫຼອດໄປເລີຍ ບໍ່ມີທາງເດັດຂາດ. ໂອເຄ ອໍ ໂອເຄ ໂອເຄ ຂອບໃຈ. ຖ້າເກີດເຮົາບໍ່ເພີ່ມເດ້ຊະ ໄດ້ແຕ່ 5 ຫຼຽນ ມັນຊິຍອດຂາຍພໍສ່ຳໃດ ແມ່ນບໍ່ລະ? ໂອເຄ ຕອນນີ້ 20 ຫຼຽນແມ່ນບໍ່? ຄ່າໃຊ້ຈ່າຍສະເລ່ຍສູງສຸດຕໍ່ມື້ແມ່ນ 35 ເຫັນບໍ່? ບາງທີກິນ 20 ບາງທີ 25 26 27 ບາງທີ 30 ບາງທີ 35 ສຸດໆເລີຍ ເຫັນບໍ່? ໂອເຄ ເຂົາຈະຕັ້ງກັບຄືນມາແມ່ນ 5 ໂອເຄ 5 ຫຼືວ່າເປັນເງິນດົງແມ່ນ 100,000 ເດີ. ໂອເຄ ເລື່ອນລົງໄປ. ອາຈານ ຂໍຖາມໂຕນີ້ ໂຕຕໍ່ວັນນີ້ນະ ສົມມຸດວ່າເຮົາຊິກຳນົດຈັກວັນເນາະ ໂຕມັນຊິເໝາະສົມໂຕນີ້ ຕໍ່ວັນ? ບໍ່ໃສ່ເລີຍ ບໍ່ໃສ່ວັນສິ້ນສຸດເລີຍ. ແອັດບາງໂຕຂອງພວກຂ້ອຍເປັນຫຍັງຈຶ່ງບໍ່ໃສ່? ບາງທີມັນແລ່ນໄດ້ເປັນທິດເປັນເດືອນ 3 ເດືອນ 6 ເດືອນ. ຖ້າເກີດມັນແລ່ນດີຢູ່ທິດໜຶ່ງເດ້ ມັນສິ້ນສຸດແລ້ວ ເຈົ້າຊິແກ້ໄຂບັນຫາແນວໃດ? ແອັດປິດ ເປີດມາໃໝ່ ແພງປັບ. ເພາະວ່າອັນນີ້ຍິງຕໍ່ວັນແບບນີ້ນີ້ ສົມມຸດວ່າກຳນົດ 3 ມື້ນີ້ນະ ແຕ່ມື້ທຳອິດນີ້ດີຢູ່ແອັດ ແບບວ່າມື້ທີສອງທີສາມ ບໍ່ຕ້ອງໃສ່ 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 ໂຕກຳນົດຕໍ່ວັນນີ້ບໍ່ຕ້ອງໃສ່ ບໍ່ຕ້ອງໃສ່ໂລດໂຕນີ້. ມັນບໍ່ພໍໃຈໃນແອັດແລ້ວເນາະ ຮູ້ສຶກວ່າແພງ ມັນບໍ່ແຟກັບເຮົາແຫຼະ ປິດຖິ້ມ ເອົາມືປິດເອົາ ຕ້ອງໄດ້ເບິ່ງແອັດຕະຫຼອດ ໂອເຄບໍ່? ໂດຍ ໃຈ. ວັນທີເລີ່ມຕົ້ນ ປຶບ ວັນທີເລີ່ມຕົ້ນແມ່ນວັນທີ 23 ມື້ນີ້ວັນທີ 22 ເນາະ 22 ວັນທີ 23 ໃສ່ 00 ໂມງ ກາງທ່ຽງຄືນຂອງມື້ນີ້ມັນຈະເລີ່ມອອກ. ປ່ອຍແອັດແລ້ວ 00 ປຶບ ແອັດແລ່ນເລີຍບໍ່? ຄົນທັກມາເລີຍບໍ່? ຫື ຍັງ. ມັນຈະຂຽນວ່າ ເຮົາປ່ອຍ ກົດປ່ອຍປຶບ ມັນຈະຂຽນວ່າກຳນົດເວລາ ຮອດເວລາປຶບ ມັນຈະຂຽນວ່າ ຢູ່ລະຫວ່າງການຕວດສອບ ຢູ່ລະຫວ່າງການຕວດສອບແລ້ວປຶບ ມັນຈະໃຊ້ງານ. ບາງທີອາດຈະອອກປະມານ 3 ໂມງທ່ຽງຄືນ 4 ໂມງທ່ຽງຄືນ. ແລ້ວວັນນີ້ແອັດມັນປະໃຫ້ມັນດົນແບບນັ້ນ ມັນຊິບໍ່ກິນເງິນເຮົາຫຼາຍບໍ່? ບໍ່ຫຼາຍ ປະໂລດ ບໍ່ເປັນຫຍັງ. ຄົນບໍ່ຫຼິ້ນເຟສແມ່ນບໍ່? ຄົນບໍ່ຫຼິ້ນເຟສມັນກໍບໍ່ໄປຫາ ມັນກໍໄປຫາສະເພາະຄົນທີ່ອອນລາຍຢູ່ ຫຼັກໆກໍສ່ວນຫຼາຍ ມັນກໍສຸ່ມໃຫ້ຢູ່. ໂອເຄເນາະ ຕະຫຼອດ ໂຕສິ້ນສຸດນີ້ ໃຜເຄີຍຕັ້ງແລ້ວ ມັນເວີກບໍ່ ຫຼືບໍ່ເວີກແນວໃດ? ສຳລັບຂ້ອຍແມ່ນໃຫ້ມັນຍາກຊື່ໆ ປະຖິ້ມໂລດ ມັນແພງປຶບ ເອົາມືປິດດີກວ່າ. ບໍ່ຕ້ອງກັງວົນອີກວ່າມັນຊິສຸດມື້ໃດແມ່ນບໍ່? ບາງທີເຮົາຍິງແອັດເປັນ ເອົາ ຍິງແອັດອອກປຶບນີ້ ບາງສິນຄ້າກິນໄດ້ເປັນເດືອນ ເຈົ້າພັດຕັ້ງແຕ່ທິດໜຶ່ງ ເຫັນນະ ມັນກໍເຈີບັນຫານີ້ອີກ. ວິທີທີ່ດີທີ່ສຸດຄືປິດ ບໍ່ຕ້ອງໃຊ້ມັນ ອັນນີ້ນະ. ໂອເຄ ແຕ່ຖາມວ່າໃຊ້ໄດ້ບໍ່? ໃຊ້ໄດ້ ມັນກໍມີ ບໍ່ໄດ້ຜິດກົດຜິດຫຍັງ ແຕ່ວ່າຂ້ອຍແນະນຳວ່າບໍ່ໃຊ້ດີກວ່າ. ເກັບເລື່ອນມາ ໂຕນີ້ແມ່ນບໍ່ໄດ້ເລືອກຫຍັງເດີ. ໂອເຄ ປຶບ ຕຳແໜ່ງບາດນີ້ ຖ້າເກີດເຮົາຕັ້ງໜີພາສີ ມັນຈະເປັນຈີນນະ ຂຽນປະ ບໍ່ພໍແປກໍໄດ້ ມາຂຽນວ່າສະຫຼັບໄປຍັງຕົວຕົ້ນສະບັບ ແລ້ວກໍໃສ່ຕົວຕົ້ນສະບັບ ເລື່ອນລົງມາ ປຶບ ປ່ຽນຈາກ ຫຼາຍໆ ມີຄົນທັກມາຢູ່ເດ້ວ່າ ຂ້ອຍລົບຈີນຄືບໍ່ອອກຫັ້ນນະ ຂ້ອຍລົບນີ້ຄືບໍ່ອອກ. ບາງຄົນກໍລົບອອກເດີ ເຮົາຕ້ອງພິມລາວກ່ອນ ມັນຈະລົບອອກ. ນີ້ ກົດໄປ ລົບຈີນຖິ້ມແລ້ວເພີ່ມລາວ ແລ້ວກໍກອງຜີອີກ ຍົກເວັ້ນ ນີ້ ຍົກເວັ້ນປະເທດອ້ອມຂ້າງ. ເຫັນບໍ່? ຂ້ອຍຈັ່ງເວົ້າວ່າເປັນຫຍັງບໍ່ຍົກເວັ້ນໄດ້ບໍ່ໂຕນີ້? ຍົກເວັ້ນ ບໍ່ຍົກເວັ້ນກໍໄດ້ເດີ ແຕ່ວ່າໜ້າທີ່ຂອງເຮົາແມ່ນຫຍັງ? ໜ້າທີ່ຂອງເຮົາຄືເຊັດແອັດແມ່ນບໍ່? ເຊັດແອັດແລ້ວ ໂຕໃດທີ່ເຮົາເຮັດໄດ້ແມ່ນພະຍາຍາມເຮັດໂລດ ຍອມເມື່ອຍແດ່ກໍໄດ້. ບາງຄົນບໍ່ໃສ່ນີ້ເລີຍ ບໍ່ໃສ່ນີ້ກໍບໍ່ມີຜົນຫຍັງຫຼາຍເດີ ແຕ່ວ່າເຮົາເສຍເງິນໄປແລ້ວເດ້ ຢາກເຮັດໃຫ້ມັນລະອຽດທີ່ສຸດ. ໄທ ຫວຽດ ພະມ້າ ກຳປູເຈຍ ຈີນ ຫ້າປະເທດອ້ອມຂ້າງ ກໍຄືຕັ້ງຈະໄປຫາຢູ່ທີ່ລາວເນາະ ແລ້ວກໍບໍ່ລວມປະເທດອ້ອມຂ້າງນີ້. ຕັ້ງປະເທດນີ້ຕັ້ງແນວໃດ? ຫຼາຍໆຄົນອາດຍັງບໍ່ຮູ້ເນາະ ມັນສາມາດຕັ້ງໄດ້ສະເພາະເມືອງໄດ້ ສະເພາະແຂວງໄດ້ເດີ. ຢ່າງເຊັ່ນວ່າຍິງໄປສະຫວັນນະເຂດ ຍິງໄປສະເພາະວຽງ ຄົນວຽງ ໂຕແບບນີ້ເໝາະ. ເປັນຫຍັງຄືຕ້ອງຕັ້ງຍິງໄປວຽງ ຍິງໄປສະຫວັນນະເຂດ? ເພາະວ່າເໝາະສຳລັບຜູ້ທີ່ເປີດຮ້ານເນາະ ເປີດຮ້ານແລ້ວ ຢາກໃຫ້ຄົນມາຮູ້ຮ້ານເຮົາ ວ່າຮ້ານເຮົາຕັ້ງຢູ່ບ່ອນນີ້ເດີ. ຢ່າງເຊັ່ນວ່າຮ້ານເຮົາຢູ່ວຽງ ແລະ ຄົນຢູ່ສະຫວັນຮູ້ບໍ? ຄົນຢູ່ປາກເຊຮູ້ ຄົນຢູ່ຜົ້ງສາລີຮູ້ ເຂົາຮູ້ກໍບໍ່ມີປະໂຫຍດ. ເຮົາຕ້ອງຕັ້ງວ່າເປັນສະເພາະຜູ້ທີ່ຢູ່ວຽງຈັນ ຢູ່ວຽງທຽນຊື່ໆນະ ເຂົ້າໃຈຄວາມໝາຍນະ ໂຕນີ້ເນາະ. ຮູ້ແຍກອອກແລ້ວວ່າຮ້ານເຮົາມີໜ້າຮ້ານບໍ່ ຫຼືບໍ່ມີໜ້າຮ້ານ ສ່ຳນີ້ກໍຮູ້ແລ້ວວ່າ ເຮົາຄວນຕັ້ງກຸ່ມເປົ້າໝາຍ ຕັ້ງຕຳແໜ່ງຈັດວາງແບບໃດ. ແລ້ວກໍມີລະອຽດຂຶ້ນໄປອີກຕື່ມ ມື້ໜ້າຈະສອນໂຕນີ້ນະ ວ່າຕັ້ງກຸ່ມເປົ້າໝາຍໂຕນີ້ລະອຽດຂຶ້ນໄປອີກຕື່ມ ກໍຄືໃສ່ ສາມາດ ຢູ່ໄທນະ ສາມາດໃສ່ໄປສະນີໄດ້ ແຕ່ຂອງເຮົາຍັງບໍ່ໄດ້ ສາມາດໃສ່ໄດ້ແຕ່ແຂວງ. ໂອເຄ ອາຍຸ ບາດນີ້ ໂຕໄຮໄລສຳຄັນ ອາຍຸ ຢ່າງເຊັ່ນວ່າໂລອອນນີ້ ຂ້ອຍອ່ານຄິດພາບໂລອອນກໍຄືອັນທາຂີ້ແຮ່ນະ ອັນທາຂີ້ແຮ່ບັກເຖິກ ອັນທາຂີ້ແຮ່ຜູ້ຊາຍນະ ຂ້ອຍອ່ານວ່າປະມານ 18 ຫາ 34 ປີ ຄືໄວລຸ້ນທີ່ມັກຊື້ສຸດ. ແລ້ວອັນນີ້ກຸ່ມອາຍຸຂອງເຟສບຸກເນາະ ຂ້ອຍຈະເວົ້າທຸກໆຄລິບເລີຍທີ່ຂ້ອຍຂຶ້ນສອນເນາະ ຫຼາຍໆຄົນຍັງບໍ່ຮູ້ ແລ້ວກໍມີທັງມືໃໝ່ ແລະ ມືເກົ່າເດີ. ໂຕນີ້ ກຸ່ມອາຍຸຂອງເຟສບຸກມັນມີຢູ່ທີ່ຫົກກຸ່ມ ຫົກກຸ່ມເດີ. ໃຜອັນນັ້ນ ໃຜທີ່ຍັງບໍ່ຮູ້ ຫຼືໃຜຮູ້ແລ້ວກໍບໍ່ເປັນຫຍັງ. ກຸ່ມອາຍຸຂອງເຟສບຸກມີຫົກກຸ່ມ ຄື ໜຶ່ງ 18 ຫາ 24 ປີ ນີ້ກຸ່ມແລກ. ກຸ່ມທີສອງ 25 ຫາ 34 ປີ. ສັງເກດຈື່ງ່າຍໆເດີ ຕົ້ນ 5 ທ້າຍ 4 ຕົ້ນ 5 ທ້າຍ 4 ທຸກໆເທື່ອ 34 ແລ້ວເນາະ 35 ຫາ 44 ນີ້ຕົ້ນ 5 ນີ້ ເລີ່ມຕົ້ນທີ 5 ທ້າຍເທົ່າໃດ? ທ້າຍ 4 ເຫັນບໍ່? ງ່າຍໆ ເປັນ 10 ປີ 10 ປີ. 45 ຫາ 54 ເຫັນບໍ່? ຕົ້ນ 5 ອີກນີ້ ທ້າຍ 4 ຈື່ງ່າຍໆໂລດ ບໍ່ຕ້ອງຈົດ ບໍ່ຕ້ອງຫຍັງກໍໄດ້. 55 ຫາ 54 ເຫັນບໍ່? ຕົ້ນ 5 ທ້າຍ 4 55 ຫາ 64 ແລ້ວອັນສຸດທ້າຍແມ່ນ 65 ປີຂຶ້ນໄປ ນີ້ 65 ປີຂຶ້ນໄປນີ້. ໂອເຄ ເຂົ້າໃຈເນາະ ເຂົ້າໃຈບໍ່ ສຳລັບການຕັ້ງ ສຳລັບກຸ່ມອາຍຸນີ້? ແລ້ວມື້ນີ້ໂລອອນຂອງຂ້ອຍນີ້ ຂ້ອຍຕັ້ງວ່າ ຂ້ອຍແນມວ່າໄວລຸ້ນ 18 ປີຫາ 34 ປີ ທີ່ຈະຊື້. ເຫັນບໍ່? ສັງເກດຫຍັງ? ສັງເກດວ່າຂ້ອຍຕັ້ງສອງກຸ່ມ 18 ຫາ 24 ແລ້ວກະ 25 ຫາ 34 ຂ້ອຍຕັ້ງສອງກຸ່ມເຕັມ. ເອົ້າ ອາຈານ ເປັນຫຍັງຄືບໍ່ຕັ້ງ 37 38 39? ຖ້າເກີດເຮົາຕັ້ງນີ້ເດ້ ເຮົາຕັ້ງ 37 ປຶບ ສັງເກດມັນກິນກຸ່ມ ມັນກິນສາມກຸ່ມນະ ໜຶ່ງ 18 ຫາ 24 ສອງ 25 ຫາ 34 ສາມ 35 ຫາ 44 ແຕ່ກຸ່ມທີສາມກິນແຕ່ສອງອາຍຸພຽງ 35 36 37 ເຫັນບໍ່? ກິນສາມອາຍຸ. ຖ້າເກີດວ່າຂ້ອຍຢາກຕັ້ງສາມກຸ່ມ ຂ້ອຍຕັ້ງ 44 ເລີຍ. ສັງເກດເຫັນບໍ່? ຂ້ອຍຈະຕັ້ງແບບໃຫ້ມັນເຕັມກຸ່ມ ເລືອກກຸ່ມໃດໃຫ້ມັນເຕັມກຸ່ມນັ້ນ ຫຼືຄິດວ່າໄວລຸ້ນ ອັນນ່າ ກາງຄົນຂຶ້ນມາກໍ 25 ເລີຍ ຂ້ອຍຈະບໍ່ຕັ້ງ 24 23 ຂ້ອຍຈະບໍ່ຕັ້ງ ຂ້ອຍຈະຕັ້ງເປັນ 25 ເລີຍ ເພາະວ່າມັນກິນເຕັມກຸ່ມ ເລີ່ມແຕ່ກຸ່ມທີສອງນີ້ ກຸ່ມ 25 ຫາ 44 ນີ້ ຫຼື 25 ຫາ 54 ນີ້ ເຫັນບໍ່? ເຂົາຈະປິດທ້າຍພວກນີ້ແມ່ນປິດທ້າຍເລກ 4 ສະເໝີ ປິດທ້າຍຢູ່ນີ້ນະ. ຍ້ອນຫຍັງ? ເພາະວ່າມັນເຕັມກຸ່ມ 34 44 54 ບໍ? ເຂົ້າໃຈຄວາມໝາຍເນາະ ຕົວນີ້ເນາະ. ໂອເຄເນາະ ຂ້ອຍຕັ້ງ 18 ຫາ 34 ປີ ຂ້ອຍຈະຕັ້ງກຸ່ມຕົວທີ່ຈົບ ເພດ ບາດນີ້ ໂລອອນຂອງຂ້ອຍເປັນໂລອອນຜູ້ຊາຍ ນີ້ ເຮົາຕ້ອງ ທັງນີ້ທັງນັ້ນ ເຮົາຕ້ອງຄິດພາບລູກຄ້າເຮົາອອກກ່ອນເດ້. ເວລາເຮົາຍິງແອັດນະ ບໍ່ແມ່ນວ່າອັນນີ້ຕັ້ງແບບໃດ ອັນນີ້ຕັ້ງແບບໃດ ບາງຄົນບໍ່ຮູ້ລູກຄ້າຊ້ຳວ່າໃຜຊື້ນະ. ທຸກໆສິນຄ້າມັນຊິມີລູກຄ້າຂອງມັນ. ຢ່າຄິດເດ້ວ່າ ຂ້ອຍເປີດໃຫ້ໃຜປຶບແລ້ວຂາຍໃຫ້ທຸກຄົນ ບໍ່ມີທາງ ບໍ່ມີທາງເດັດຂາດ. ສິນຄ້າບໍ່ແມ່ນຂາຍໃຫ້ທຸກຄົນ. ເຂົາວ່າຂະໜາດແປ້ງນົວນີ້ນະ ປະເທດລາວກິນເກືອບໝົດທຸກຄົນ ກໍຍັງບໍ່ໝົດທຸກຄົນຢູ່ ບາງຄົນກໍບໍ່ກິນ ເຫັນບໍ່? ເກືອນີ້ນະ ບາງຄົນກໍບໍ່ໃສ່ເກືອ ບາງໃສ່ແມັກກີ້ ເຫັນບໍ່? ມັນກໍຍັງ ຂະໜາດທີ່ວ່າຂອງທີ່ວ່າທຸກຄົນກິນໄດ໋ ແຕ່ເປັນຫຍັງກັບກັນທີ່ວ່າເປັນໂລອອນ ຫຼືວ່າເປັນເສື້ອຜ້າ ເປັນອັນນີ້ຫັ້ນນະ ແຮງເຕັກຕ້ອງຄິດພາບລູກຄ້າໃຫ້ອອກວ່າ ໃຜກັນແທ້ທີ່ວ່າຊື້ເຄື່ອງເຮົາ ເຮົາຕ້ອງຕັ້ງ. ແລ້ວບາດນີ້ເຮົາຕັ້ງແລ້ວເນາະ ທັງປະເທດ ໃຜເປີດໄມປິດໄວ້ກ່ອນເດີ ຂໍອະນຸຍາດເດີ. ຕັ້ງທັງປະເທດ ຕັ້ງທັງອາຍຸ ຕັ້ງທັງເພດແລ້ວເນາະ. ມາເບິ່ງບາດນີ້ ຕົວກຸ່ມເປົ້າໝາຍນີ້ ທຸກຄົນໃຫ້ຄວາມສຳຄັນມັນນີ້ ໃຫ້ຄວາມສຳຄັນມັນຕົວນີ້ກໍຄືກຸ່ມເປົ້າໝາຍ ກໍຄືເຮົາຕ້ອງຄິດພາບໃນຫົວອີກວ່າ ໝໍນີ້ມັນຫຍັງ ມັນເຮັດຫຍັງວະແຕ່ລະມື້ ມັນຈັ່ງຊື້ໂລອອນເຮົານີ້ ມັນມັກຫຍັງ? ທຸກໆຄົນ ຫຼາຍຄົນນີ້ມັນມັກໄດ້ເດີ. ຕົວຢ່າງມັນມັກ ເຮົາຈະໃສ່ປະມານເຈັດກຸ່ມ. ສຳລັບຂ້ອຍແມ່ນໃຫ້ຄວາມສຳຄັນເບາະ ໂຕນີ້ກໍໃຫ້ຄວາມສຳຄັນໃນລະດັບໜຶ່ງ. ຂ້ອຍໃຫ້ຄວາມໄປປະມານວ່າເສື້ອຜ້າ ມັນໜ້າຈະມັກເສື້ອຜ້ານຳ ເພາະວ່າ ຫຼືມັນມັກຊັອບປິງນຳເບາະ ມັກຊັອບ ນັກຊັອບທີ່ມີສ່ວນຮ່ວມນີ້ ສາມອັນນີ້ ຫຼືບາງທີນີ້ ຕົວນີ້ ປຶບ ກຸ່ມຕົວນີ້ເລືອກໃຫ້ແນະນຳໃຫ້ເລືອກ 10 ລ້ານຄົນຂຶ້ນໄປເດີ ໃນເລືອກກຸ່ມກວ້າງໆນີ້ ບໍ່ເລືອກກຸ່ມແຄບຫຼາຍເດີ ເອໄອມັນປັບເອງ. ນີ້ ມັນມັກຈະມັກສົ່ງຢີນນຳນີ້. ບາດນີ້ມັນ ຂ້ອຍຄິດວ່າມັນໜ້າຈະມັກ ຂ້ອຍຢາກຂຽນພັບເວີຍ ຂຽນແນວໃດວ່າພັບວະ ບາເອົາເນາະ. ນີ້ມັນໜ້າຈະມັກບາສເກັດບອນບໍ ຫຼືມັກຟຸດບອນບໍຫັ້ນນະ ພິມເອົາກໍໄດ້. ມາພິມຫາ ພິມຄີເວີດໜຶ່ງນະ ຫຼືເຟສບຸກ ໂຊຊຽວ ຕົວນີ້ກໍໄດ້ນະ. ແຕ່ວ່າຄືມັນຄ່ອນຂ້າງທີ່ຈະເອົາເຟສບຸກ ໂຊຊຽວນີ້ນະ ຄ່ອນຂ້າງທີ່ຈະໄດ້ລູກຄ້າທີ່ເປັນຄົນຫຼິ້ນເຟສແທ້ໆ. ໂອເຄ ສຳລັບພາສາແມ່ນ ຂ້ອຍ ຕົວນີ້ແມ່ນຂ້ອຍຈະຕັ້ງປະມານເຈັດກຸ່ມເດີ. ມີໃຜຖາມບໍ່ຕົວນີ້ ສຳລັບຕົວນີ້ ກຸ່ມຕົວນີ້ນະ? ອາຈານ ຂໍຖາມແດ່ ສຳລັບຂອງນ້ອງແລ້ວ ນ້ອງຂາຍວິຕາມິນ ນ້ອງຈະໃສ່ແນວໃດ? ວິຕາມິນເສີມເດັກນ້ອຍ. ວິຕາມິນສຳລັບເດັກນ້ອຍ ມັນມີສອງຄີເວີດເນາະ. ສຳລັບເດັກນ້ອຍແມ່ນເຈົ້າຕ້ອງອ່ານພາບວ່າໃຜຊິຊື້ໃຫ້ເດັກນ້ອຍເຈົ້າຫັ້ນ ກໍຄືພໍ່ແມ່ມັນ ພໍ່ແມ່ມັນຕ້ອງອາຍຸຈັກປີ ປະມານ 18 ຫາ 34 ປີ. ຂ້ອຍວ່າພໍ່ແມ່ທີ່ວ່າມີອາຍຸເດັກນ້ອຍແມ່ນປະມານນີ້ ແມ່ນບໍ່ລະ? ຖ້າເດັກນ້ອຍຊື້ເອງມັນກໍບໍ່ຊື້. ແມ່ນລະ. ຜູ້ທີ່ມີລູກເດັກນ້ອຍກໍປະມານ 20 ປາຍຫັ້ນແຫຼະ 20 ປາຍ 30 ຕົ້ນໆ ປະມານນີ້ ຜູ້ທີ່ມີລູກນ້ອຍ ປະມານນີ້. ເພາະວ່າຍິ່ງໄປຫາຜູ້ປົກຄອງບໍ ຢ່າງເຊັ່ນວ່າຜູ້ປົກຄອງທີ່ມີອາຍຸນີ້ ເບິ່ງຊິ ຊິລອງພິມຫາໃຫ້ເບິ່ງເດີ ບໍ່ໝັ້ນໃຈວ່າຊິຂຶ້ນບໍ່ເດີ. ນີ້ໆ ຜູ້ປົກຄອງທັງໝົດນີ້ ຜູ້ປົກຄອງທີ່ມີລູກໃຫຍ່ 18 ຫາ 26 ປີ ກໍໝາຍເຖິງຫຍັງ? ໝາຍເຖິງມັນເຖົ້າແລ້ວຜູ້ນີ້ນະ. ນີ້ຜູ້ປົກຄອງທີ່ມີອາຍຸ 3 ຫາ 5 ປີ ເຫັນບໍ່? ຜູ້ປົກຄອງທີ່ມີອາຍຸ 1 ຫາ 2 ປີ ເຫັນບໍ່? ມັນກໍມີຕົວນີ້ນຳເດ້ ເຫັນບໍ່ນີ້? ບໍ່ຮູ້ວ່າເຈົ້າເຄີຍໃຊ້ບໍ່ຕົວນີ້ນະ? ຕົວນີ້ຮູ້ໄດ້ເລີຍວ່າມີອາຍຸຫຍັງສ່ຳໃດນະ ມັນຈະແຍກອອກໃຫ້ໝົດ. AI ເວລາທຸກຄົນ ສ່ວນຫຼາຍຄົນພໍ່ແມ່ມີລູກ ລູກນ້ອຍແມ່ນບໍ່? ລູກນ້ອຍເຂົາຈະໂພສກ່ຽວກັບລູກເຂົາດອກ ຄວາມໜ້າຮັກຂອງລູກເຂົານະ ລົງເຟສນະ. AI ມັນກໍຮູ້ແລ້ວວ່າໝໍນີ້ມີລູກນ້ອຍເດີຫັ້ນນະ. ເຂົ້າໃຈເນາະຕົວນີ້ເນາະ. ມີໃຜຢາກຂາຍຫຍັງເປັນພິເສດບໍ່? ມີໃຜຂາຍຫຍັງເປັນພິເສດບໍ່? ຢາກຖາມເປັນພິເສດບໍ່? ຕົວນີ້ຂ້ອຍຈະອະທິບາຍໃຫ້ເລີຍ ກໍເຖິງລະ. ອາຈານ ອັນ ຄືຂອງນ້ອງເນາະ ນ້ອງເຮັດແບບຮັບສ້າງແບຣນ ອາຈານ ສ້າງແບຣນສິນຄ້າ ສູນຄວາມງາມຊີ້ນະ. ໂອເຄ ຮັບສ້າງແບຣນສິນຄ້າ. ແມ່ນແລ້ວ ເປັນປະເພດຄຣີມ ຫຼືວ່າທຸກສິນຄ້າ ຈະເປັນຄຣີມ ເຊຣັມ ອີ່ຫຍັງຫັ້ນນະ ສະບູ ອີ່ຫຍັງຫັ້ນນະ ຕ້ອງຄວນໃຊ້ຕົວໃດ? ຂ້ອຍວ່າໄວລຸ້ນຄືເກົ່າ ແນວແມ່ນໄວລຸ້ນຄືເກົ່າ. ໄວລຸ້ນປຶບ ແລ້ວກໍບາດນີ້ ພວກໄວລຸ້ນນີ້ເຂົານະມັກຈະມັກ ຄືມັກຜັບບາ ໜຶ່ງ ມັກຜັບບາ ແລ້ວກໍສອງມາເປັນຄີເວີດວ່າເຈົ້າຂອງທຸລະກິດນະ. ເຂົາຈະມັກຄຳວ່າເຈົ້າຂອງທຸລະກິດນະ ພວກນີ້ນະ. ປະມານນີ້ ແລ້ວກໍລອງຫວ່ານເບິ່ງ ນາຍຕົວເອງບໍ ຫຍັງຕ່າງ ເຈົ້າຂອງຮ້ານຫຍັງຕ່າງນີ້ ເພາະວ່າຄົນທີ່ເປັນພະນັກງານສ່ວນຫຼາຍແມ່ນຈະບໍ່ຄ່ອຍໄດ້ຄິດເລື່ອງນີ້ດອກ ແມ່ນບໍ່? ອໍ ແມ່ນໆ. ແມ່ນ ເຮົາຕ້ອງຄິດພາບເນາະວ່າເຂົາເຮັດພຶດຕິກຳຫຍັງຫັ້ນນະ. ໂອເຄ ມີອ້າຍຄົນໜຶ່ງຖາມມາ ຖາມເລີຍ. ໂອເຄ ຊິຖາມບໍ່? ອາຈານ ຖາມພວກທີ່ເຮົາຂາຍເຄື່ອງໃຊ້ແບບໄຟຟ້າ ຫຼືວ່າພວກສາຍສາກຊີ້ນະ ເຮົາຕ້ອງແບບໃດ? ເຄື່ອງໃຊ້ໄຟຟ້າສາຍສາກ ໂອເຄ ດຽວຈະອະທິບາຍຕື່ມ. ໃສ່ໂລດ ໃສ່ເຈົ້າຂອງໂທລະສັບກໍໄດ້ ຢ່າງເຊັ່ນວ່າໄອໂຟນ ແຮງງ່າຍຕົວນີ້ ເຫັນບໍ່? ຜູ້ທີ່ໃຊ້ແອນດຣອຍຈະບໍ່ເຫັນເດັດຂາດ. ເຈົ້າຂາຍສາຍສາກໄອໂຟນ ເຈົ້າກໍໄອໂຟນ ເຈົ້າຂາຍໂອບໂປ ເຈົ້າກໍນີ້ໂອບໂປ. ບາດນີ້ເຈົ້າຢູ່ລວມເດ້ ບາດນີ້ເຈົ້າກໍບໍ່ໃສ່ປະເພດລວມທັງໄອໂຟນ ລວມທັງອັນນັ້ນ ເຈົ້າກໍບໍ່ໃສ່. ເຫັນບໍ່? ຄີເວີດມັນມີໝົດນະ ຄັກນະ. ໂອເຄ ມີໃຜຖາມອີກບໍ່? ອາຈານ ອັນນາ ກຸ່ມອາຍຸຫັ້ນນະ ມັນມີອີກໂຕໜຶ່ງທີ່ວ່າອາຍຸຕ່ຳສຸດຫັ້ນ ເຮົາບໍ່ໄດ້ປ່ຽນຫວາ? ມັນມີສອງບ່ອນ 18 ປີນີ້ແຫຼະຕ່ຳສຸດນະ. ແມ່ນ ມັນມີສອງບ່ອນ ອີກບ່ອນໜຶ່ງຢູ່ທາງເທິງຫັ້ນນະ ບໍ່ໄດ້ປ່ຽນຕິ ເຮົາປ່ຽນແຕ່ໂຕນີ້. ແມ່ນໆ ປ່ຽນໂຕນີ້ພໍ. ໂຕນັ້ນນະຈະເປັນແອດຍອດຂາຍ. ຄືເຮົາປ່ຽນແຕ່ໂຕນັ້ນແລ້ວກໍພໍ. ປ່ຽນໂຕນີ້ກໍໄດ້ ປ່ຽນໂຕນີ້ກໍຖືວ່າໂອເຄແລ້ວ. ອາຈານ ແລ້ວເວລາເຮົາເຊັດຕິງໄວ້ໝົດແລ້ວນະ ເຮົາໄດ້ບັນທຶກບໍ່? ເພາະວ່າມັນມີປຸ່ມບັນທຶກຢູ່ຫັ້ນນະ ຫຼືວ່າມັນ ອັນນ່າ ບັນທຶກອັດຕະໂນມັດເລີຍຫວາ? ໄດ້ບັນທຶກກຸ່ມເປົ້າໝາຍນີ້ເດ້. ເຮົາຕ້ອງໄດ້ກົດບັນທຶກບໍ່ ຫຼືວ່າ ແມ່ນ ໄດ້ກົດແຫຼະ ໄດ້ກົດແຫຼະ ແຕ່ວ່າສຳລັບຂ້ອຍແມ່ນຕັ້ງໃໝ່ ຕັ້ງໃໝ່ຕະຫຼອດເລີຍ ຂ້ອຍຈະບໍ່ຄ່ອຍກົດ. ອໍ ຄວາມໝາຍຄືກົດແລ້ວ ເທື່ອໜ້າມັນກໍຈະບັນທຶກແບບນີ້ຄືເກົ່າເນາະ. ແມ່ນ ແລ້ວເຈົ້າກໍໃຊ້ກຸ່ມເປົ້າໝາຍທີ່ບັນທຶກໄວ້ກໍໄດ້ ເທື່ອໜ້າມັນຈະງ່າຍໃນການຕັ້ງ. ແຕ່ບໍ່ກົດກໍໄດ້ຕິອາຈານ? ມັນອັດຕະໂນມັດ. ບໍ່ກົດກໍໄດ້ ບໍ່ເປັນຫຍັງ ບໍ່ກົດກໍໄດ້ ແຕ່ເທື່ອໜ້າກໍໄດ້ຕັ້ງໃໝ່. ໂອເຄ. ມັນສ້າງປຸ່ມນີ້ຂຶ້ນມາເພື່ອເຮັດໃຫ້ຄົນຍິງແອັດງ່າຍຊື່ໆ. ໂອເຄ. ໂຕເປັນວັນຫັ້ນນະອາຈານ ໂຕເປັນວັນ ສົມມຸດວ່າ ອັນ ເຮົາຍິງແລ້ວເປັນວັນ ເຮົາບໍ່ໄດ້ກຳນົດ ເຮົາກໍປະເລີຍເປັນເດືອນພຸ້ນນະ ເຮົາບໍ່ປິດບໍ່? ແມ່ນ ມັນກໍກິນຕໍ່ວັນແບບນີ້. ຄັນມື້ໃດທີ່ກຳໄລຢູ່ ປະໄວ້ໂລດ ບໍ່ຕ້ອງປິດ ບໍ່ຕ້ອງສໍ້ຫຍັງມັນກໍໄດ້ ອັດເງິນເພີ່ມເງິນນີ້ກໍພໍ. ເພີ່ມຫຼາຍພໍໃຈປຶບເນາະ ຢ່າງເຊັ່ນວ່າເພີ່ມຈາກ 5 ເປັນ 10 ເປັນ 20 ເປັນ 30 ເປັນ 40 ເນາະ 40 ປຶບ ບາງທີມັນແອັດມັນດີແລ້ວ ຢ່າເພີ່ມໜັກຫຼາຍເດ້. ຕົວຢ່າງປະມານ 40 ຊະ 40 ປຶບແລ້ວ ຕໍ່ມື້ນີ້ 40 ກໍຕົກຢູ່ມື້ລະເກືອບລ້ານແລ້ວ ບາງທີແອັດແລ່ນດີກໍມື້ລະເປັນລ້ານແລ້ວ. ຍອດຂາຍເຈົ້າໄດ້ປະມານ 3 ລ້ານບໍ ຕໍ່ແຄມເປນນີ້ ແຄມເປນດຽວນະ ຄ່າເຄື່ອງປະມານລ້ານໜຶ່ງ ກໍກຳໄລລ້ານໜຶ່ງ ແບບນັ້ນນະ ຖືວ່າປະມັນໄປເລີຍ ບໍ່ຕ້ອງສໍ້ມັນເລີຍ. ເຂົ້າໃຈເນາະ? ບໍ່ແດງ ແຄມເປນ ຕອນນີ້ຖ້າເຮົາມີເງິນຢູ່ປະມານ 20 ຫຼຽນ ມັນກໍຈະຕັດໄປທຸກມື້ຈົນຮອດ 4 ມື້ແມ່ນບໍ່? ບໍ່ ປະເປັນປີເລີຍ ກໍມັນກໍຢູ່ເປັນປີເລີຍ ເຮົາບໍ່ໄດ້ຕັ້ງມື້ສິ້ນສຸດເດ້ອ້າຍ. ແຕ່ວ່າເງິນຈຳນວນຕົວນີ້ເປັນ 5 ຫຼຽນຕະຫຼອດຫວາ ຫຼືວ່າ 5 ຫຼຽນຕົວນີ້ໃຊ້ຈົນສິ້ນສຸດ? 5 ຫຼຽນຕະຫຼອດເລີຍ ຄັນເຮົາບໍ່ເພີ່ມ. ບັດແລ້ວ ຫຼັງຈາກເຮົາຍິງແລ້ວນະ ເຮົາເບິ່ງແອັດແລ່ນດີປຶບ ເຮົາຈະເພີ່ມເປັນ 10 ຕົວນີ້ມາປ່ຽນເປັນ 10 ເນາະ ແລ້ວມາປ່ຽນເປັນ 15. ຄວາມໝາຍຂອງເງິນທີ່ເຮົາຍິງແອັດ ຄັນຖ້າເງິນຢູ່ໃນບັນຊີຂອງເຮົາມີ 20 ຫຼຽນແມ່ນບໍ່? ແລ້ວເຮົາຍິງແອັດຕັ້ງໄວ້ມື້ລະ 5 ຫຼຽນ ສະແດງວ່າມັນຈະຢູ່ໄດ້ 4 ມື້ແມ່ນບໍ່? ແມ່ນ ໄດ້ 4 ມື້ ແຕ່ປະມານ ມັນຈະໜ້າຈະໄດ້ປະມານ 3 ມື້ ເພາະວ່າຍ້ອນຫຍັງ ເວລາເງິນໜ້ອຍມັນຈະຂຽນວ່າຍອດເງິນບໍ່ພຽງພໍ ມັນຈະຕັດບໍ່ໄດ້ເລີຍ. ສະແດງວ່າ ເງິນມັນຕ້ອງຫຼາຍ ແມ່ນ. ຖ້າເງິນເຮົາໝົດ ມັນກໍຈະຕັດຍິງ ຕັດແອັດໃຫ້ເຮົາເລີຍແມ່ນບໍ່? ຕັດຍິງແອັດໃຫ້ເຮົາ ຕັດແອັດຕິດແດງເລີຍ ມັນຈະປິດແອັດໃຫ້ອັດຕະໂນມັດເລີຍ. ໂອເຄ. ອໍ ອາຈານ ສຳຄັນກໍຄືຖ້າເຮົາຈະຍິງປັນຕໍ່ວັນທີ່ເຮົາບໍ່ອັນ ແບບນີ້ຫັ້ນ ເຮົາຕ້ອງມີເງິນສະຕັອກໄວ້ທຸກໆມື້ເລີຍແມ່ນບໍ່? ຢ່າງໜ້ອຍຖ້າເຮົາບໍ່ມີ ເຮົາກໍຕ້ອງໄດ້ເຕີມໄວ້ປະມານ ສົມມຸດວ່າ 20 ຫຼຽນ ມັນໃກ້ຈະໝົດແລ້ວຊີ້ ເຮົາກໍຕ້ອງໄດ້ເຕີມໄວ້ຕະຫຼອດເລີຍແມ່ນບໍ່? ແມ່ນໆ ເຊິ່ງແອັດຕ້ອງບໍ່ອັ້ນໃຫ້ມັນເດ້ ຄັນອັ້ນໃຫ້ມັນປຶບເລີຍ ຄ່ອນຂ້າງທີ່ຈະແລ່ນບໍ່ດີເດ້ ມັນກໍໄດ້. ຢ່າງເຊັ່ນວ່າເຈົ້າຍິງມື້ໜຶ່ງ 100 ຫຼຽນນີ້ ເຈົ້າຄວນຈະມີ 200 ຫຼຽນ ຈະມີຄູນສອງໄວ້ໃຫ້ມັນ. ອໍ ສະແດງວ່າເຮົາຕ້ອງໄດ້ສະຕັອກໄວ້ຕະຫຼອດເລີຍເນາະ. ແມ່ນ ເຂົາຈະບໍ່ໃຫ້ກ້າວ ມັນຈະປ່ອຍແອັດໄປທຸກມື້. ອໍ ໂດຍ ເຂົ້າໃຈແລ້ວ. ອາຈານ ອັນ ຂໍຖາມແດ່ ອັນ ພຶດຕິກຳ ສົມມຸດອັນເປັນຢາສະໝຸນໄພປົວມົດລູກ ເຮັດໃຫ້ ຊ່ວຍໃຫ້ມີລູກງ່າຍນີ້ ເຮົາຈະໃສ່ປະມານໃດ? ເຮັດໃຫ້ມີລູກງ່າຍ ຈະໃສ່ປະມານໃດ? ຕົວນີ້ເປັນ ຈະເປັນ ຕົວນີ້ເວົ້າແທ້ ຄິດຍາກເວີຍ ບໍ່ເຄີຍຍິງວ່າແທ້ ບໍ່ເຄີຍຍິງກ່ຽວກັບຢາພື້ນເມືອງນີ້ ຍັງບໍ່ເຄີຍອີ່ຫຼີວ່າແທ້ ບໍ່ຮູ້ວ່າຊິໃສ່ແບບໃດ ຕ້ອງເບິ່ງພຶດຕິກຳເຂົາອີກວ່າ ຜູ້ທີ່ຢາພື້ນເມືອງກໍ ຂ້ອຍຄິດວ່າກຸ່ມເປົ້າໝາຍປະມານ ຜູ້ທີ່ມີລູກຢູ່ກໍປະມານ 18 ຫາ 34 ປີຄືເກົ່າ ຂ້ອຍແນມວ່າສອງກຸ່ມນີ້ແມ່ນບໍ່? ຜູ້ທີ່ເລີ່ມມີລູກ ກໍຄື ແລ້ວບັດນີ້ຜູ້ທີ່ເຂົາມີພຶດຕິກຳແນວໃດ? ບັດນີ້ສາເຫດ ຕ້ອງເບິ່ງອີກວ່າສາເຫດທີ່ວ່າເຂົາເປັນພະຍາດນີ້ຍ້ອນຫຍັງ? ຍ້ອນວ່າເຂົາໄປມັກໄປຫຼິ້ນກາງຄືນຫຼາຍບໍ? ກໍເປັນຜັບບາອີກ ຫຼືວ່າຜູ້ ເອົາງ່າຍໆໂລດ ແນມວ່ານັກຊັອບທີ່ມີສ່ວນຮ່ວມນີ້ ເສື້ອຜ້າງານໄທນີ້ ເຂົາເຈົ້າຄືຜູ້ຍິງມັກຫຍັງຫັ້ນແຫຼະ ປະເພດເສື້ອຜ້າ ປະເພດໂຊຊຽວ ປະເພດເຄື່ອງແຕ່ງກາຍ ປະເພດເຄື່ອງປະດັບຫຍັງຕ່າງນີ້ ເຈົ້າເອົາມາໃສ່ໂລດ. ຕົວນີ້ຖ້າຖາມວ່າສຳຄັນແຫຼະ ໃສ່ແລ້ວປຶບມັນຊິຕົງບໍ່ ກໍອີກ ແລ້ວເຂົາຈະຕອບອີກວ່າຕົງບໍ່ຕົງ. ໂອເຄ ຕົວນີ້ຜ່ານກ່ອນເນາະ ເພາະວ່າຢູ່ຫົວຂໍ້ນີ້ດົນເຕີບແລ້ວ ແລ້ວຈັ່ງກັບມາຖາມຄືນເນາະ ເຂົາຈະອະທິບາຍໃຫ້ມັນກ່ອນ. ໂອເຄ ສຳລັບພາສາ ອາຈານ ຂໍຖາມໜ່ອຍ ກໍຄື ໂອເຄ ປິດ ອັນບ່ອນອາຍຸນີ້ນະ. ໂອເຄ ເອົາເລີຍຊະ ບ່ອນອາຍຸ ແລ້ວກັບ ສົມມຸດວ່າເຮົາຍິງໄປຫາລູກຄ້າຜູ້ຊາຍເນາະ ແລ້ວອາຈານຍິງ 131 ນີ້ນະ ແລ້ວກຸ່ມທີໜຶ່ງກໍຄືໃສ່ພູດຕົງໆເລີຍ ກໍຄື ຜູ້ຊາຍເນາະ ແລ້ວກຸ່ມທີສອງແມ່ນຜູ້ຍິງ ແລ້ວຕໍ່ໄປແມ່ນລວມເລີຍຊີ້ຫວາ? ຄັນເປັນຂອງຜູ້ຊາຍຢູ່ ກຸ່ມໜຶ່ງຂ້ອຍຈະໃສ່ຜູ້ຊາຍ ກຸ່ມສອງຂ້ອຍຈະໃສ່ຜູ້ຊາຍອີກ ແລ້ວກຸ່ມສາມມັນລວມເລີຍບໍ່? ກຸ່ມສາມແມ່ນລວມ ຈະບໍ່ໃສ່ຜູ້ຍິງ. ແລ້ວອັນຕັ້ງອາຍຸນີ້ ກຸ່ມທຳອິດນີ້ອາຈານໃສ່ 18 ຫາ 34 ຫວາ? ແມ່ນ ຕັ້ງກຸ່ມແລກຂ້ອຍຈະຕັ້ງຕົງທີ່ສຸດ ຈະຕັ້ງຕົງທີ່ສຸດ ກຸ່ມທີສອງແມ່ນຕັ້ງກາງໆ ກຸ່ມທີສາມແມ່ນບໍ່ຕັ້ງເລີຍ. ກຸ່ມທີສາມມັນຄືທັງໝົດເລີຍ ເຕັມເລີຍ. ແມ່ນ ເຕັມເລີຍ ອາຍຸກໍເຕັມ ອັນນີ້ກໍລົບຖິ້ມ. ໂອ້ ໂອເຄ AI ໄປເຮັດເລີຍ. ໂອເຄ ໂອເຄ ປະມານນີ້ເນາະ. ສຳລັບພາສາແມ່ນຈະໃສ່ທຸກໆພາສາ ເຫັນບໍ່? ເປັນຫຍັງຂ້ອຍຄືກອງປະເທດນີ້? ເພາະວ່າຄົນລາວມັນໃຊ້ທັງພາສາໄທ ໃຊ້ທັງພາສາອັງກິດ ແລະ ໃຊ້ທັງພາສາລາວ ແມ່ນບໍ່? ເຮົາຈຳເປັນຕ້ອງໄດ້ໃສ່ທຸກໆພາສາ ແລ້ວເຮົາຈຳເປັນຕ້ອງໄດ້ກອງຕົວນີ້ອອກ. ໂອເຄເນາະ ເດີນລົງມາປຶບ ຕຳແໜ່ງຈັດວາງ ບາດນີ້ ແກ້ໄຂຕຳແໜ່ງຈັດວາງ. ຕຳແໜ່ງຈັດວາງນີ້ແນະນຳໃຫ້ເປັນຕຳແໜ່ງຈັດວາງເອງເດີ ເພື່ອປະຢັດງົບຫຼາຍຂຶ້ນ. ອຸປະກອນ ອຸປະກອນນີ້ເລືອກຕິກຄອມອອກ ເພາະວ່າຄົນທີ່ຫຼິ້ນຄອມແມ່ນບໍ່ຄ່ອຍທີ່ຈະຊື້ເຄື່ອງຢູ່ແລ້ວ ເຂົາຈະເຮັດວຽກຄົນທີ່ຫຼິ້ນຄອມນະ. ເອົາອອກມາເລີຍ ຫຼືໃຜຢາກໃສ່ Messenger ນີ້ກໍໄດ້ເດີ. ໂອເຄ ເຂົາຈະໃສ່ Messenger ນີ້ກໍໄດ້. ປຶບ ຕົວນີ້ແມ່ນ Facebook Marketplace ໂຕເຮັດຜີເລີຍແຫຼະ ຕົວນີ້ນະ. ບໍ່ມີໃຜຄ່ອຍຊື້ດອກຕົວນີ້ນະ. ເອົາຕິກຖິ້ມເລີຍ ບໍ່ຕ້ອງໃສ່. ປຶບ ປຶບ ຂໍ້ຄວາມ ການແຈ້ງເຕືອນ Messenger Story ນີ້ບໍ່ເອົາ ບໍ່ຄ່ອຍທີ່ຈະໂຊ. ຕົວນີ້ແມ່ນຕິກຖິ້ມໄປເລີຍ ບໍ່ຕ້ອງເອົາເດີ ຕິກຖິ້ມເລີຍ. ໂອເຄ ເພີ່ມກັນ ປຶບ ແລ້ວບາດນີ້ ນີ້ເຫັນບໍ່ ໃສ່ຢູ່ນີ້ກໍໄດ້ເດີ. ໃຜທີ່ວ່າຂາຍອຸປະກອນໂທລະສັບບໍ ຫຼືວ່າຍິງແອັດກ່ຽວກັບຢາ ຢາພື້ນເມືອງຫຍັງຕ່າງໆນະ ຄິດພາບໂລດ. ໜຶ່ງ ອຸປະກອນໂທລະສັບນີ້ ເຫັນບໍ່? ອຸປະກອນໂທລະສັບນີ້ໃສ່ສະເພາະ iOS ເທົ່ານັ້ນ ເຫັນບໍ່? ຜູ້ທີ່ຂາຍເຄສ iPhone ບໍ ຂາຍຕິດ iPhone ບໍ ຕິດຂາຍສາກ iPhone ນີ້ ອຸປະກອນໂທລະສັບໃສ່ແຕ່ອຸປະກອນໂທລະສັບ iOS ເທົ່ານັ້ນນີ້ ມັນຈະໄປຫາສະເພາະ iOS ເທົ່ານັ້ນໂລດ ເຫັນບໍ່? ນີ້ iOS ເທົ່ານັ້ນປຶບ ນີ້ iPad ທັງໝົດ ເຈົ້າບໍ່ໄດ້ຂາຍ iPad ເຈົ້າຕິກຖິ້ມ ໜ່ວຍຂອງ iPad ເປັນສະເພາະຂອງ iPhone ກໍນີ້ຕິກເອົາສະເພາະ iPhone ເຫັນບໍ່? ມັນຈະຄັດອອກເລີຍ. ຊື່ອຸປະກອນນີ້ ບາດນີ້ເຈົ້າກໍໃສ່ຊື່ອຸປະກອນນີ້ເລີຍ iPhone ອີຫຍັງ iPhone 11 ຂຶ້ນໄປບໍ ຫຼືຂຶ້ນກັບເຈົ້າຂາຍ iPhone ຫຍັງ ເຈົ້າມາໃສ່ຢູ່ນີ້ ເຫັນບໍ່? ມັນລະອຽດ ເຫັນບໍ່? ບາດນີ້ຂັ້ນຕ່ຳຂອງໂທລະສັບນີ້ ຄັນບໍ່ຮູ້ ຂ້ອຍກໍບໍ່ຮູ້ຄືກັນໂຕນີ້ ອັນໂທລະສັບນີ້ ມັນຢູ່ໃນເວີຊັນໃດນະ ເວີຊັນຂອງໂທລະສັບນະ ບໍ່ຮູ້ Android ເທົ່າໃດແຫຼະ iOS ເທົ່າໃດແຫຼະ 16 15 14 ບໍ ເອົາປະມານ 13 ຂຶ້ນໄປ ແພງໆແດ່ ເຫັນບໍ່? ມັນກໍຮູ້ ມັນກໍ ຜູ້ທີ່ວ່າໂທລະສັບເກົ່າໆ iPhone ກໍຈິງເນາະ ຜູ້ທີ່ບໍ່ຮອດ Android ແຖວໆນີ້ ມັນກໍບໍ່ໄປຫາ ມັນກໍໄປຫາສະເພາະ ຢ່າງເຊັ່ນວ່າ ຂອງ iPhone ນີ້ມັນເປັນຂອງສະເພາະລຸ້ນແທ້ໆ ແມ່ນບໍ່? ຢ່າງເຊັ່ນວ່າ ຂາຍເຄສ iPhone 14 Pro Max 15 Pro Max 16 Pro Max ແມ່ນບໍ່? ເຮົາກໍເອົາສະເພາະທີ່ມີຂັ້ນຕ່ຳເວີຊັນຂອງ iOS ນີ້ ຄືວ່າໂຕນີ້ຮອດເວີຊັນ 16 ແມ່ນບໍ່? ເຮົາກໍໃສ່ປະມານ 15 ນີ້ກໍໄດ້ຫັ້ນນະ. ເດ້ ເຫັນບໍ່? ມັນກໍແຍກອອກກັນແລ້ວເດ້ ລະຫວ່າງ ເຫັນບໍ່? ແຍກຄັກບໍ່ ລະຫວ່າງຜູ້ທີ່ຍິງແອັດມົວໆ ກັບຍິງແອັດຄອມ ກັບຍິງແອັດໂທລະສັບນະ ເຫັນບໍ່? ມັນຕ່າງກັນປານໃດ? ອັນ ຂໍເບິ່ງບ່ອນເມື່ອກີ້ນີ້ອາຈານ ຄືນ້ອງຄືບໍ່ເຫັນນະ? ເອະ ຢູ່ລຸ່ມສຸດນີ້ເດ້ ໂຕທີ່ອາຈານນັ້ນ ຢູ່ລຸ່ມສຸດຕຳແໜ່ງການຈັດວາງນີ້ ຢູ່ລຸ່ມສຸດນີ້ ແລ້ວກໍເພີ່ມ ຢູ່ລຸ່ມສຸດແລ້ວກົດເຂົ້າໂຕໃດ? ນີ້ເພີ່ມຕົວ ເພີ່ມເຕີມອະ ສະແດງເພີ່ມເຕີມນີ້. ໂອ້ ນີ້ເຫັນບໍ່? ຂ້ອນຂ້າງຟີເຈີມັນຂ້ອນຂ້າງລັບໆ ໂຕໃດທີ່ວ່າສຳຄັນໆ ແມ່ນຂ້ອນຂ້າງລັບໆເດ້ ມັນບໍ່ຄ່ອຍທີ່ຈະໂຊຫຼາຍເດ້. ນີ້ເໝາະສຳລັບຜູ້ທີ່ຂາຍໂທລະສັບເທົ່ານັ້ນເດີ ໂຕນີ້ເດີ. ໂອເຄ ໂທລະສັບເທົ່ານັ້ນ. ແລ້ວບາດນີ້ ຢາພື້ນເມືອງບາດນີ້ ເອົ້າ ຢາພື້ນເມືອງນີ້ ຂ້ອຍອ່ານວ່າຄົນທີ່ສົນໃຈຢາພື້ນເມືອງສ່ວນຫຼາຍຜູ້ເຖົ້າ ແມ່ນບໍ່? ຜູ້ເຖົ້າ ອາຍຸຫຼາຍໆແດ່. ໂທລະສັບນີ້ຂ້ອຍຄິດວ່າໜ້າຈະບໍ່ໃຊ້ iPhone ຜູ້ເຖົ້າໃຊ້ນີ້ ໜ້າຈະໃຊ້ Android ເລືອກ Android ເທົ່ານັ້ນໂລດ ຄືປະຢັດເງິນໄປເລີຍເດ້ ເຫັນບໍ່? ຕົວແທັບເລັດນີ້ບໍ່ຕ້ອງເອົາ ຕິກຖິ້ມ ເອົາສະເພາະສະມາດໂຟນ Android ນີ້. ເວີຊັນ ເວີຊັນ ຂ້ອຍກໍບໍ່ຮູ້ຄືກັນເດີວ່າເວີຊັນແອນດຣອຍຫຍັງແບບໃດ ເຈົ້າໄປສຶກສາເອົາເດີໂຕນີ້ເດີ. ລອງພິມວ່າເວີຊັນຂອງໂທລະສັບ ເອົາຕ່ຳໆແດ່ກໍໄດ້ ເວີຊັນໂທລະສັບ ເພາະວ່າຫຍັງ ຜູ້ເຖົ້າເຂົາ ລູກເຂົາຊື້ໃຫ້ນະ ບໍ່ໜ້າຈະຊື້ໃຫ້ແພງ. ເຫັນບໍ່? ລະອຽດຄັກບໍ່ບາດນີ້? ກະຈ່າງຢູ່ບໍ່? ມັນແຍກອອກແລ້ວໃດ໋ ວ່າຍິງແອັດເປັນກັບຍິງແອັດດີ ຄົນເຊັດລະອຽດຄັກໃດ໋. ອັນຈິງມີເລິກກວ່ານີ້ອີກຫຼາຍ. ໂອເຄເນາະ ມີໃຜ ອາຈານ ສົນໃຈບໍ່ ກ່ຽວກັບອຸປະກອນໂຕນີ້? ແລະໂຕນີ້ຫັ້ນ ຄືເຮົາໃຊ້ທົ່ວໄປແມ່ນບໍ່ໃຊ້ກໍໄດ້ແມ່ນບໍ່? ໂຕທີ່ອາຈານອະທິບາຍຢູ່ບ່ອນນີ້ແມ່ນ ໃຊ້ທັງໝົດເລີຍ ນີ້ ບໍ່ຕ້ອງໃສ່ຫຍັງ. ຂ້ອຍສ່ວນຫຼາຍກໍຂ້ອຍຂາຍເຄື່ອງທົ່ວໄປ ແມ່ນຂ້ອຍຈະບໍ່ແປງຫຍັງໂຕນີ້ ເພາະວ່າມີຄົນຖາມກ່ຽວກັບສາຍສາກໂທລະສັບເດ້ ຂ້ອຍກໍເລີຍອະທິບາຍໃຫ້ເຂົາລະອຽດ ແລ້ວກໍຢາພື້ນເມືອງ ມັນກໍເລີຍຕົງກັບໂຕນີ້ເລີຍ. ແຕ່ລະສອນຫຼາຍຂ້ອຍກໍບໍ່ໄດ້ສອນດອກໂຕນີ້ ເພາະວ່າບໍ່ໄດ້ໃຊ້ ກໍເລີຍມີເຈດຕະນາໃຫ້ມັນຕົງກັບເຂົາ ກໍເລີຍວ່າສອນໃຫ້ມັນລະອຽດເລີຍ ເພາະວ່ານັກຮຽນຫຼາຍໆຄົນຂາຍເຄື່ອງຕ່າງກັນຫັ້ນນະ. ເຈົ້າ ອາຈານແດງ ມີອັນຢາກຖາມ ຄືເຟສບາງເຟສທີ່ເຮົາເອົາມາຍິງແອັດຫັ້ນນະ ອາຈານລອງກົດເຂົ້າບ່ອນສ້າງແຄມເປນໃໝ່ເບິ່ງ ເພາະວ່າໜ້າຕ່າງຂອງແຄມເປນຫັ້ນນະ ມັນພັດຊິມີການມີສ່ວນຮ່ວມຂອງເຮົາຫັ້ນ ມັນບໍ່ຄືກັນ ຄວາມໝາຍຢູ່ຫົວມັນພຸ້ນນະອາຈານ ໂຕເຮົາຊິເລີ່ມສ້າງຕັ້ງແຕ່ທຳອິດ ໂຕ ຢູ່ນີ້ ບໍ່ ກ່ອນໜ້ານີ້ອີກ ຕອນກົດໝາຍບວກສີຂຽວ ສີຟ້າ ບ່ອນທາງເບື້ອງຊ້າຍພຸ້ນນະ. ໂອເຄ ຊັ້ນແລ້ວຈະກັບຄືນໄປໃໝ່ເນາະ. ໂອເຄ ຢ້ານຄົນອື່ນນຳບໍ່ທັນ ຢ້ານຄົນອື່ນ ຂໍຖາມໜ້ອຍໜຶ່ງ ເພາະວ່າຜົນຂອງມັນຈາກໂຕນັ້ນຫັ້ນນະ ຄວາມໝາຍບາງເຟສຫັ້ນນະ ຫຼັງຈາກມັນບໍ່ຄືກັນລະແມ່ນຕອນທີ່ເຮົາມາເອົາພວກການຈັດວາງ ເອົາພວກໄອຈີ ເອົາພວກອັນນີ້ອອກຫັ້ນນະ ມັນພັດ ຕ່າງກັນ ຄະແນນມັນພັດຫຼຸດຫຼາຍວ່າຊັ້ນຊະ. ຄະແນນ ແມ່ນໆ ໂຕນັ້ນນະມີຄະແນນໂຕນີ້. ໂອເຄ ແລ້ວຈັ່ງອັນນັ້ນ ໂອເຄ ປ່ຽນເປັນໂຕຍອດຂາຍເອົາ ໂຕນີ້ເຈົ້ານະ ເຂົາຈະເຂົ້າໃຈແລ້ວ. ໂອເຄ ອ້າຍມີຫຍັງຖາມບໍ່? ຢາກຮູ້ໂຕສ້າງພອດໂຟລິໂອເນາະ ເຮົາຈະສ້າງຈັກອັນກໍໄດ້ຫວາ? ໄດ້ສາມອັນໄດ້. ເຟສບຸກໄອດີໜຶ່ງໄດ້ສາມອັນເນາະ. ແມ່ນ ຖ້າມັນແຂງແຮງ ແຂງແຮງແດ່ກໍໄດ້ຫ້າອັນ. ແລ້ວເຮົາສາມາດລົບອອກໄດ້ບໍ່? ລົບໄດ້. ເພາະວ່າໂຕນີ້ເຮົາອາດຈະໄດ້ ເຮົາມີສິນຄ້າຢູ່ສາມສີ່ຢ່າງ ເຮົາຢາກສ້າງພອດໂຟລິໂອ ຍິງແອັດແຕ່ລະຢ່າງຈັ່ງຊີ້ ມັນກະຢູ່ໃນເຟສບຸກໜຶ່ງໄດ້ແຕ່ສາມຫາຫ້າອັນເນາະ. ໃນສິນຄ້າຢ່າງເຊັ່ນພອດໂຟລິໂອນະ ເຈົ້າສາມາດຍິງປົນກັນຫຼາຍສິນຄ້າເລີຍ ໄດ້ເປັນຈັກແຄມເປນແຫຼະ 250 ແຄມເປນ ຄືວ່າບໍ່ໝັ້ນໃຈ. ສາມາດຍິງພອດໂຟລິໂອດຽວ ສາມາດປົນສິນຄ້າກັນໄດ້ເລີຍເດີ ບໍ່ຕ້ອງແຍກກໍໄດ້. ໂອເຄ ມັນຈະສັບສົນຍອດ ແລ້ວກໍຍອດເງິນມັນຈະຂຶ້ນໄວກວ່າ ການເກນຊຳລະມັນຈະຂຶ້ນໄວກວ່າ ແນະນຳໃຫ້ຍິງອັນໂຕດຽວເລີຍ. ໂອເຄເນາະ ສຳລັບໜ້ານີ້ເນາະ ໜ້າຕັ້ງລະອຽດທີ່ສຸດ ໜຶ່ງ ໜ້າແຄມເປນ ສອງ ຊຸດໂຄສະນາ ສາມ ໂຄສະນາ ກົດຖັດໄປປຶບ ໂອເຄ ໜ້ານີ້ກົດຖັດໄປປຶບ ຍິງໃໝ່ ໄອທີ ຂ້ອຍປຶບເດີ ຂ້ອຍປ່ຽນອາຍຸກ່ອນ ບ່ອນນີ້ກ່ອນ ຂ້ອຍຕັ້ງເທົ່າໃດເກາະ 18 ຫາ 34 ໂອ້ຍ ພາສາ 34 ໂອເຄ ປຶບ ຕົວນີ້ບໍ່ໃສ່ຫຍັງ ສັງເກດມັນແດງ ຖ້າເກີດໃຜຍັງບໍ່ເຄີຍຍິງປຶບນະ ເຮົາຈະເພີ່ມໝາຍເລກຕົວນີ້ປຶບນະ ກົດເພີ່ມ ກົດເພີ່ມແລ້ວໃສ່ຕົວນີ້ ແລ້ວກົດຖັດໄປ ບັນຊີແລກທີ່ຍິງເດີ ມັນຈະເປັນແບບນີ້ ເຫັນບໍ່ ຮຽບຮ້ອຍ ປຶບ ແຕ່ເກີດວ່າໃຜມີກົດມີຫຍັງໃຫ້ເລືອກປະເທດ ເລືອກຫຍັງກໍເລືອກໂລດເດີ ເລືອກປະເທດ ເລືອກມີຫຍັງປຶບ ແລ້ວກະກອກໝາຍເລກ ແລ້ວກະມັນຈະສົ່ງ OTP ໄປ ໂຕມັນແດງແບບນີ້ນະ ເຮັດໄປໂລດ ກົດໄປຕາມມັນປຶບເນາະ ກອກເປັນລາວ ໃສ່ປະເທດປຶບ ແລ້ວກະ OTP ໄປປຶບ ແລ້ວກະໄດ້ ມັນຈະເປັນແບບນີ້ເລີຍ. ຕອນນີ້ວິທີງ່າຍ ມັນເດ້ງຂຶ້ນມາງ່າຍ ບາງທີມັນກະຍາກໃຫ້ເຮົາ. ໂອເຄ ຮອດໜ້າຊື້ໂຄສະນາເນາະ ໜ້າສຸດທ້າຍແລ້ວໃດ໋. ກົດເລືອກເພຈ MG ເນາະ ເລືອກໂພສ ໃຊ້ໂພສທີ່ມີຢູ່ແລ້ວ ປຶບ ຕິກຕົວນີ້ອອກເດີ ຕິກໂຄສະນາ ແລ້ວ ແລ້ວເລືອກໂພສບາດນີ້ ເລືອກໂພສປຶບ ນີ້ສັງເກດເຫັນບໍ່ ເຂົາຈະມີ B25 E15 ເຫັນບໍ່ ແລະ E15 ນີ້ ຂ້ອຍຈະ ແອດມິນຂ້ອຍໂພສນີ້ປຶບ ຂ້ອຍຮູ້ເລີຍວ່າ ເປັນ E15 ເດີ ບໍ່ຕ້ອງອ່ານຫຍັງຍາກ ເຫັນບໍ່ ເປັນ E15 ເຫັນບໍ່ ອັນນີ້ E15 ອັນນີ້ E15 ເຫັນບໍ່ ຕົງກັນ ເຫັນບໍ່ ເຮັດວຽກງ່າຍບໍ່ບາດນີ້? ຂໍຖາມແດ່ ໂຕ E15 ນີ້ ຄວາມໝາຍວ່າເຮົາຂຽນໃຫ້ມັນຈື່ຂໍ້ມູນເປັນຂໍ້ມູນຂອງເຮົາຊື່ໆແມ່ນບໍ່? ມັນບໍ່ໄດ້ເປັນລະຫັດ ໂຕເປັນລະຫັດດູດຫຍັງເນາະ ຕ່າງແຕ່ວ່າໃຫ້ມັນຈື່ວ່າໂຕນີ້ເປັນສິນຄ້າໂຕນີ້ຊື່ໆແມ່ນບໍ່? ຢ່າງເຊັ່ນພວກຂ້ອຍ ເຂົາຈະໃຊ້ຮ່ວມກັບແພນເຄັກ ໜຶ່ງ ໂພສເປັນ E15 ສອງ ຍິງແອັດເປັນ E15 ສາມ ສ້າງຂໍ້ຄວາມຕອບກັບ E15 ທັກມາ ເຂົາທັກມາ E15 ປຶບ ຈະກົດແທັກ E15 ແລ້ວກົດເອັນເຕີໄປເລີຍ ທັງຮູບ ແລ້ວກະລາຄາ ສັບພະຄຸນຕ່າງໆ ແອດມິນເຮັດວຽກງ່າຍ ຈະໄປແບບອັດຕະໂນມັດເລີຍຫວາອາຈານ? ແມ່ນ ສິນຄ້າເຮົາມີຫຼາຍໂຕເດ້ຊະ. ເອົາ ໂລອອນ ໂລອອນ ບາດນີ້ໂລອອນມັນມີ 10 ແບບເດີ ເຈົ້າຊິໂລອອນຫຍັງ? ໂລອອນສີແດງໆຫັ້ນນະ ໂລອອນສີຂຽວໆຫັ້ນນະ ຍາກບໍ່ເຮັດວຽກ? ໂລອອນ E15 ໂລອອນ E16 ໂລອອນ E17 ຈົບ ງ່າຍ. ເຮົາສ້າງຂໍ້ມູນໄວ້ເທື່ອດຽວ ແລ້ວກໍມີແຕ່ອັນຕອບເອງເລີຍແມ່ນບໍ່? ແມ່ນໆໆ ມັນງ່າຍເຮັດວຽກ ມັນຈະເຮັດວຽກງ່າຍຂຶ້ນ ງ່າຍຂຶ້ນຫຼາຍ ແບບຫຼາຍເທົ່າເລີຍ. ຢ່າງເຊັ່ນພວກເຈົ້າຕອບນະ ໜ້າຈະປະມານ 200-300 ຂໍ້ຄວາມຕໍ່ມື້ຕໍ່ຄົນ ແຕ່ແອດມິນຂ້ອຍຕອບແມ່ນ 1000 ຂໍ້ຄວາມຕໍ່ຄົນເດ້ ຈ້າງໂຄດຄຸ້ມເລີຍແຫຼະ. ແອດມິນຂ້ອຍສອງສາມຄົນໜຶ່ງ ຂໍ້ຄວາມເຂົ້າມາ 2-3,000 ຂໍ້ຄວາມຕໍ່ມື້. ໂອເຄ ສຳລັບໂຕນີ້ແມ່ນກົດຢູ່ນີ້ເດີ. ໂຕນີ້ເປັນການທັກຫາລູກຄ້າເຂົາ ທັກຫາລູກຄ້າເຮົາ. ກົດແກ້ໄຂແຟນເພຈນີ້ ອະທິບາຍໃຫ້ຟັງກໍໄດ້. ກໍຄືໂຕນີ້ເປັນຄຳທັກຫາເຂົາ ຢ່າງເຊັ່ນວ່າ ສະບາຍດີບໍ? ເດ້ ມັນຈະມີໂຕນີ້ຂຶ້ນມາເລີຍ ເປັນຄຳທັກຫາເຂົາ ເຫັນບໍ່? ເຮົາຂຽນຫຍັງໃສ່ປຶບ ມັນຈະ ເດ້ ມັນຈະມາຢູ່ນີ້ ເຫັນບໍ່ນີ້? ນີ້ເຫັນບໍ່ນີ້? ນີ້ເຫັນບໍ່? ນີ້ເຫັນບໍ່? ມັນມາຢູ່ນີ້. ຄຳຖາມທີ່ພົບບ່ອຍ ຄຳຖາມທີ່ພົບບ່ອຍໝາຍເຖິງຫຍັງ? ໃຫ້ເຂົາກົດ ເຂົາກົດໂຕນີ້ປຶບ ເຂົາກົດໂຕນີ້ປຶບ ໂຕນີ້ເປັນຄຳຕອບໃຫ້ເຂົາ ນີ້ ໂຕນີ້ນີ້. ເຂົາກົດໂຕທີສອງ ນີ້ ໂຕທີສອງນີ້ປຶບ ຈະເປັນຄຳຕອບໃຫ້ເຂົາ ເຂົາຈະລົບໃຫ້ເບິ່ງເດີ. ນີ້ເຫັນບໍ່? ລົບໜ້ອຍລົງ ເຫັນບໍ່? ຢ່າງເຊັ່ນ ພິມຄຳວ່າສົນໃຈ ໂຕນີ້ເປັນຄຳຖາມ ເຮົາກົດປຶບ ຈະເປັນຄຳຖາມໃຫ້ເຮົາຕອບຢູ່ນີ້. ເຮົາສ້າງຄຳຕອບໄວ້ເລີຍກໍໄດ້ ຢູ່ນີ້ນະ. ແຕ່ສຳລັບຂ້ອຍເອງແມ່ນບໍ່ໃສ່ ໄມ່ມີປຸ່ມ ປຶບ ຮຽບຮ້ອຍ ກັນລັ້ນ. ຫຼືໃຜຢາກສ້າງຢາກໃສ່ກໍໄດ້ ຂ້ອຍອະທິບາຍໃຫ້ຟັງແລ້ວ ໃສ່ ມັນຊິເປັນແບບນີ້ເດີ ຖ້າເກີດບໍ່ໃສ່ມັນຊິເປັນແບບນີ້ເດີ ເຂົ້າໃຈເນາະ ໂຕນີ້ເນາະ. ແລ້ວກົດບັນທຶກ ໄດ້ເຫັນບໍ່? ຄຳຖາມສົນທະນາຈະມີແຕ່ເທົ່ານີ້ ແອັດ ຈົບ ເທົ່ານັ້ນ ງ່າຍບໍ່? ໂອເຄ. ອາຈານ ຂໍຖາມໃນກໍລະນີວ່າໃສ່ກັບບໍ່ໃສ່ນີ້ ໂຕໃດດີກ່ອນກັນ? ໃສ່ ບໍ່ໃສ່ກໍໄດ້ ບໍ່ມີປະໂຫຍດ ເປັນຄຳຖາມອັນໃດຊື່ ບໍ່ໄດ້ເພີ່ມຍອດຂາຍຫຍັງເຮົາດອກ. ອາຈານ ຖາມແດ່ ໂຕນີ້ອາຈານຈະຍິງເປັນແຟຣນໄຊບໍ່? ຍິງແຟຣນໄຊ. ແຟຣນໄຊກັບ ແຟຣນໄຊໝາຍເຖິງແບບໃດ? ບໍ່ເຂົ້າໃຈ. ຍິງແບບລວມໆກັນບໍ່ ຫຼືວ່າຍິງແບບສະໆໄປຊີ້ນະ? ຄັນໂຕນີ້ຄື awareness ແລ້ວນີ້ ໂຕນີ້ຕັດໂຕເຊວ ແລ້ວໂຕນີ້ຈະເປັນການຮັບຮູ້ ແບບວ່າຍິງເທື່ອລະອັນ ຫຼືວ່າຍິງລວມກັນບາດດຽວ? ແຕ່ໃນໂຕນີ້ຂ້ອຍຈະຍິງໂຕສົນທະນາ ຂ້ອຍຫຼັກໆແມ່ນຂ້ອຍຍຶດຫຼັກຍອດຂາຍກັບສົນທະນາ ຂ້ອຍຍຶດສອງຢ່າງນີ້ ການຮັບຮູ້ການຫຍັງ ຂ້ອຍບໍ່ຄ່ອຍໄດ້ຫຼິ້ນ ບໍ່ຮູ້ວ່າຕອບຖືກບໍ່? ຂ້ອຍບໍ່ຮູ້ວ່າຕອບຖືກບໍ່ໂຕນີ້ ຂ້ອຍຕົງຄຳຖາມບໍ່? ອາຈານ ຂໍ ໂອເຄ ຄຳຖາມສຸດທ້າຍມາ. ສົມມຸດວ່າເຮົາຍິງໄປເນາະ ແລ້ວມັນແບບ ມັນເປັນພັນພອນຢູ່ນະ ມັນຍັງບໍ່ທັນຂຽນ ແບບເງິນ ແປວ່າໂຕນີ້ມັນ ແອັດເຮົາຍັງຊິແລ່ນປົກກະຕິ ມັນແບບປົກກະຕິ ແລ້ວຄົນຍັງຊິເຂົ້າປົກກະຕິຕິ ແລ້ວມັນຍັງເປັນພັນພອນ ແລ້ວແບບເຕີມເງິນເຂົ້ານະ. ບໍ່ເຂົ້າໃຈເວີຍ ມັນຄ້າງໆ ເວົ້າໃໝ່ໄດ້ບໍ່? ເກນຊຳລະເຈົ້າ 50 ຫຼຽນແມ່ນບໍ່? 50 ຫຼຽນປຶບ ບາດນີ້ມັນອາດຊິຍັງບໍ່ຕັດ 50 ຫຼຽນ ຫຼືບັນຊີເຈົ້າອາດມີບັນຫາປຶບ ແລ້ວມັນຜ່ອນ ມັນຂຽນຄືວ່າຜ່ອນຜັນ ມັນຊິຂຶ້ນໄປ 50 60 70 80 ມັນຍັງຂຽນວ່າຜ່ອນຜັນຢູ່ ແອັດມັນແລ່ນປົກກະຕິ ແລ້ວມື້ໃດຊິມັນເຊົາຜ່ອນຜັນປຶບ ມັນຈະຢຸດແອັດ ເຈົ້າຕ້ອງເອົາເງິນນະໄປເຕີມ ມັນຈັ່ງເຊົາແດງ. ແມ່ນ ແຕ່ວ່າຕອນມັນຜ່ອນຜັນນະ ເຮົາຊຳລະໄປເທື່ອລະໜ້ອຍກໍໄດ້ ແບບບໍ່ໃຫ້ມັນ ມັນເປັນຂີດແດງຫັ້ນນະ ແຕ່ວ່າແອັດເຮົາຍັງຊິແລ່ນປົກກະຕິຢູ່ແມ່ນບໍ່? ຖ້າມັນເປັນ ປົກກະຕິ ບໍ່ມີຫຍັງ ປົກກະຕິບໍ່ມີຫຍັງ ເປັນກໍລະນີພິເສດຂອງເຟສບຸກ ຂ້ອຍລະມັກແທ້ໆ ອັນຜ່ອນຜັນນີ້ນະ ເວລາຜ່ອນຜັນຫຼາຍປຶບ ຂ້ອຍຈະໂຈມໜີ. ເອີ ເຂົ້າໃຈລະ. ໂອເຄ ສຳລັບແອັດ 111 ປະມານສ່ຳນີ້ນະ ໜຶ່ງຫຍັງ ໜຶ່ງ ໂລອອນອັນເກົ່າ ໃສ່ຊື່ໂຕນີ້ ສອງ ກຸ່ມເປົ້າໝາຍ ສາມ ໂພສໂຕໂລອອນນີ້ ແຕ່ສຳລັບຂອງໄອ້ບູຍິງແມ່ນ 131 ເນາະ ໜຶ່ງ ໂລອອນໂຕນີ້ແຫຼະ ສາມ ກຸ່ມເປົ້າໝາຍແບບໃດ 18 ຫາ 34 ແລະ ກຸ່ມທີສອງຕັ້ງກາງ ແລະ ກຸ່ມທີສາມບໍ່ຕັ້ງຫຍັງເລີຍ ແລະກະກຸ່ມໂຕໂພສນີ້ໃສ່ໂພສເກົ່າເນາະ ຢ່າມາສ້າງເລີຍ ກົດເຂົ້າວ່າຢູ່ນີ້ ກົດແລ້ວສ້າງຊ້ຳ ແລ້ວກົດໂຕນີ້ເປັນເລກ 2 ມັນຈະໂຄນຂຶ້ນມາສອງອັນ ມັນຈະເປັນສາມ ມັນຈະເປັນສາມເນາະ ໜຶ່ງ ໂຕຕົ້ນສະບັບ ໂຕໂລອອນນີ້ຄືເກົ່າເນາະ ໂຕແມ່ມັນ ແມ່ມັນສຸດໆ ນະ ຄືແຄມເປນນີ້ຄືແມ່ມັນເຂົາເອີ້ນນະ ໂຕແມ່ມັນ ແມ່ໂຕທີສອງອີກກໍຄືໂຕນີ້ ກຸ່ມເປົ້າໝາຍນີ້ຄືຊຸດໂຄສະນາ ໂອເຄ ເຂົາຈະ ນີ້ເຫັນບໍ່ ມັນຈະໂຄນຂຶ້ນມາໂຕນີ້ໜຶ່ງ ໂຕນີ້ໜຶ່ງ ເຫັນບໍ່ ມັນຈະຂຽນວ່າສຳເນົາດອກ ສຳເນົາແບບໂຕໂຄນຂຶ້ນມາ ກໍຈະປ່ຽນໂຕນີ້ເປັນກາງໆຂຶ້ນມາເປັນ 44 ແລ້ວຂ້ອຍຄິດວ່າໂຕນີ້ລົບລົງ ລົບລົງເຫຼືອປະມານໜຶ່ງຫາສອງອັນ ສາມອັນ ໂອເຄ ໂອເຄ ຂ້ອຍຈະລົບປະມານສ່ຳນີ້ ແລ້ວກະປ່ຽນອາຍຸອີກເປັນ 44 ເພດຍັງຄົງເອົາເພດຊາຍກ່ອນ ແລ້ວສຳລັບກຸ່ມນີ້ ກຸ່ມສຸດທ້າຍບາດນີ້ ກຸ່ມນີ້ປ່ຽນມາເປັນທັງໝົດເລີຍ 65 ເລື່ອນລົງມາ ຂ້ອຍຈະເລັ່ງກັບເວລາແລ້ວ ເພາະວ່າຈະມີຄຳຖາມອີກປະມານ 30 ນາທີ ຂ້ອຍຢາກໃຫ້ພວກເຈົ້າຖາມ 30 ນາທີນີ້ ໂອເຄ ລົບອອກມາເລີຍໂຕນີ້ນະ ບໍ່ຕ້ອງໃສ່ຫຍັງ ຫວ່ານສະໄປເລີຍໂຕນີ້ ເພດບາດນີ້ ເພດກໍທັງໝົດເລີຍ ອາຍຸກໍ 65 ເລີຍ ໂອເຄ ແລ້ວສຳລັບວຽກຂ້ອຍ ແອັດເຫັນບໍ່ ສັງເກດຫຍັງບໍ່ ໜຶ່ງ ຕັ້ງແທບເປັນແທບຕາຍ ບາງທີມັນກໍບໍ່ອອກກໍມີ ບາງທີມັນມາອອກໂຕນີ້ ນີ້ເຫັນບໍ່ ສອງ ບາງທີມັນອອກໂຕທີສອງ ກຸ່ມເປົ້າໝາຍນີ້ ກຸ່ມແລ້ວແອັດຫຍັງວະ ແອັດທີ່ຕົງທີ່ສຸດ ແອັດທີ່ແມ່ນຍຳທີ່ສຸດຄືຫຍັງ? ຂ້ອຍຖາມພວກເຈົ້າຄືນ ຍ້ອນຫຍັງຂ້ອຍຈັ່ງຖາມແບບນັ້ນ? ເພາະວ່າ ເອະ ຕັ້ງແທບເປັນແທບຕາຍແມ່ນບໍ່? ຕັ້ງ 30-40 ນາທີ ອັນໂຕນີ້ແມ່ນບໍ່? ໂຕນີ້ໂຕແມ່ມັນນີ້ ແຕ່ໂຕທີສອງກັບໂຕທີສາມຂ້ອຍຕັ້ງບໍ່ຮອດ ສອງອັນນີ້ບໍ່ຮອດ 1 ນາທີຊ້ຳ ແຕ່ບາງທີໂຕທີ່ບໍ່ຕັ້ງຫຍັງເລີຍອອກ ແຕ່ບາງທີໂຕນີ້ອອກ ບາງທີໂຕນີ້ບໍ່ອອກ ແລະບາງທີສອງອັນນີ້ບໍ່ອອກ ໂຕເທິງນີ້ອອກກໍມີ ເຫັນບໍ່? ໃຫ້ຄວາມສຳຄັນສ່ຳໃດບາດນີ້? ເອົາ ແອັດທີ່ພວກເຈົ້າຄິດວ່າ ຄົນຕີລັງກາຕັ້ງ ຄົນຮັບໂຄດສອນຕັ້ງນະ ປຸ່ມກົດດຽວກັນ. ສຸດທ້າຍແລ້ວວິທີແອັດນະ ຂ້ອຍສອນໃຫ້ພວກເຈົ້ານະ ຄົນພັນຄົນ ຫຼືວ່າຄົນທີ່ຮຽນຢູ່ນີ້ນະ ພວກເຈົ້າຕັ້ງຄືເກົ່າໂລດ ຕັ້ງແບບຂ້ອຍນີ້ແຫຼະ ລະອຽດສຸດແລ້ວ. ເຮັດໜ້າທີ່ຂອງເຮົາຄືຕັ້ງແບບນີ້ລະອຽດສຸດແລ້ວ. ແລ້ວບາດນີ້ ເວລາເຮົາມັນອອກແລ້ວ ຫຼືມັນບໍ່ອອກນະ ມັນໄປດູແລພຸ້ນ ໂຕນັ້ນມັນໂຕຫົວໃຈສຳຄັນຂອງແອັດຫຼາຍກວ່າ. ເຂົ້າໃຈບໍ່? ຢ່າງເຊັ່ນວ່າແອັດອອກແລ້ວປຶບ ເຈົ້າເຮັດແນວໃດຕໍ່? ແອັດບໍ່ອອກແລ້ວປຶບ ເຈົ້າເຮັດແນວໃດຕໍ່? ແອັດອອກແລ້ວປຶບ ເຈົ້າສາມາດປັ້ນເງິນໃນສິນຄ້າດຽວຮອດ 100 ລ້ານ 200 ລ້ານໄດ້ບໍ່? ອັນນັ້ນຄືຫົວໃຈມັນ. ໃນເຊີງຕົວພວກຂ້ອຍເນີ້ຍ ທີ່ຂ້ອຍເໜືອກວ່າຄົນທີ່ບໍ່ມີປະສົບການ ກໍຄືເວລາມັນແອັດອອກປຶບເນາະ ຂ້ອຍຈະປັ້ນສິນຄ້ານັ້ນນະ ຍອດຂາຍໄດ້ເປັນພັນ 2000 3000 ອໍເດີໃນສິນຄ້າດຽວເລີຍນະ. ພວກຂ້ອຍເຮັດໄດ້ໂຕນີ້ ຂ້ອຍລ້ຽງແອັດເກັ່ງ ປະມານນັ້ນ. ໃຜມີຄຳຖາມບໍ່? ສຳລັບຄຳຖາມ 131 ເນາະ ໜຶ່ງ ໂລອອນນີ້ ສາມ ກຸ່ມເປົ້າໝາຍແບບໃດ? ກຸ່ມເປົ້າໝາຍ 18 ຫາ 34 18 ຫາ 44 18 ຫາ 65 ໂພສນີ້ເອົາໂພສອັນເກົ່າເລີຍ ໂພສດຽວກັນ ບໍ່ຕິດຕໍ່ມາເລີຍໂພສນີ້. ແລ້ວກົດຢູ່ເທິງສຸດ ແລ້ວກົດເຂົ້າວ່າເຜີຍແຜ່ປຶບ ມັນຈະອອກບາດດຽວ ກົດຢູ່ເຜີຍແຜ່ຢູ່ແຄມເປນພີ້ເດີ. ຖ້າເກີດເຮົາມາກົດເຜີຍແຜ່ຢູ່ຊຸດໂຄສະນາ ມັນຈະອອກເທື່ອລະຊຸດ ແຕ່ເຮົາກົດເຜີຍແຜ່ຢູ່ແຄມເປນ ມັນຈະອອກບາດດຽວ. ໂອເຄ ໃຜມີຄຳຖາມບໍ່? ໃຫ້ສອງຄຳຖາມພໍເດີ. ແດງ ອ້າຍຂໍຄຳຖາມໜຶ່ງເດີ. ເຈົ້າ. ໄອ້ໂຕທີ່ນ້ອງ ໄອ້ ອາຈານໄດ້ຖາມວ່າ ໂອເຄ ໃຫ້ກ່ອນເວົ້າກ່ອນກໍໄດ້. ໂຕທີ່ນ້ອງໂຄນນິງມາສາມແອັດເນາະ ແອັດອອກບໍ່ອອກນີ້ ເຮົາສັງເກດຈັກມື້ທີ່ເຮົາຈະມາຕັດສິນວ່າມັນອອກບໍ່ອອກນະ ແລ້ວເວລາທີ່ມັນອອກລັກສະນະ ໂອເຄ ມັນເວົ້າທັບກັນເນາະໜ້ອຍໜຶ່ງ. ເອົາອ້າຍກອນກ່ອນ ອ້າຍກອນເວົ້າກ່ອນກໍໄດ້. ໂອເຄ ຄິດວ່າສັນຍານເນັດມັນຊ້າໜ້ອຍໜຶ່ງ. ຢາກຖາມວ່າໂຕທີ່ນ້ອງໂຄນນິງແອັດເນາະ ໂຄນນິງອັນ ການຍິງແອັດສາມອັນນີ້ ມັນໃຊ້ງົບປະມານ 5 ຫຼຽນ ຄືຕໍ່ວັນ ສະແດງວ່າໃນສາມຍິງໂຄສະນາສາມອັນນີ້ແມ່ນໃຊ້ແຕ່ 5 ຫຼຽນເທົ່ານັ້ນບໍ່ ຫຼືວ່າເປັນ 15 ຫຼຽນ? 15 15 ໂອເຄ ຄູນສາມ. ໂອເຄ ສຳລັບໂຕນີ້ ເຊີນຖາມຄຳຖາມນີ້ຂຶ້ນມາ. ເປີດໂຕນີ້ກັບບໍ່ເປີດໂຕນີ້ຕ່າງກັນຈັ່ງໃດນະ? ຄືເປີດໂຕນີ້ຫັ້ນນະ ປຶບນີ້ ຖ້າເປີດໂຕນີ້ປຶບນີ້ ມັນຈະມີບ່ອນຕັດເງິນຢູ່ນີ້ ເປີດຢູ່ນີ້ນະ ນີ້ເປີດຢູ່ເທິງແມ່ມັນນີ້ນະ ຈະມີບ່ອນຕັດເງິນຢູ່ນີ້ ແລ້ວສາມອັນນີ້ມັນຈະຫານກັນ ໂຕໃດເຮັດວຽກດີຈະເອົາຫຼາຍ ໂຕໃດເຮັດວຽກບໍ່ດີມັນຈະເອົາໜ້ອຍ. ກັບການເຮົາປິດບາດນີ້ ປິດປຶບແລ້ວມັນຈະມາກິນເງິນຢູ່ນີ້ຫ້າ ເຮົາຕັ້ງຫ້າເນາະ ສາມກຸ່ມນີ້ ໂຕໃດເຮັດວຽກດີກະກິນເງິນສ່ຳກັນໝົດ ກິນຫ້າໝົດ ເຮັດວຽກບໍ່ດີກະກິນເງິນສ່ຳກັນ. ແຕ່ກັບກັນຄື ຖ້າເຮົາເປີດຢູ່ນີ້ນະປຶບນະ ໂຕໃດເຮັດວຽກດີແມ່ນກິນເງິນຫຼາຍ ໂຕໃດເຮັດວຽກບໍ່ດີແມ່ນກິນເງິນໜ້ອຍ. ໂອເຄ ເຂົ້າໃຈເນາະໂຕນີ້ເນາະ. ໂອເຄ ຂອບໃຈຫຼາຍ ໆ. ໂອເຄ ອ້າຍ ມີອ້າຍຄຳຖາມວ່າ ແລ້ວເຮັດແນວໃດຈະຮູ້ວ່າແອັດອອກບໍ່ອອກ ແລ້ວຊິເອົາຫຍັງເປັນຕົວວັດເນາະ? ແອັດອອກ ໜຶ່ງ ເບິ່ງຈາກແອັດພື້ນຖານແມ່ນ ຕື່ນເຊົ້າມາປຶບ ເບິ່ງການເຂົ້າເຖິງມັນ ເບິ່ງວ່າໃຊ້ຈ່າຍໄປເທົ່າໃດແລ້ວ ໃຊ້ຈ່າຍໄປ ຢ່າງເຊັ່ນວ່າ 5 ຫຼຽນ 5 ຫຼຽນນີ້ໃຊ້ຈ່າຍໄປແລ້ວຫຼຽນໜຶ່ງ ເບິ່ງການເຂົ້າເຖິງມັນວ່າ ຈັກຄົນ ກິນໄປຫຼຽນໜຶ່ງນີ້ ສົມມາພາຄວນແລ້ວບໍ່ກັບຄົນເຂົ້າເຖິງສ່ຳນີ້ ພື້ນຖານເດີ. ແລ້ວສ່ຳນີ້ມີຄົນທັກມາຈັກຄົນ? ທັກມາສາມຄົນບໍ ສີ່ຄົນບໍ? ຂໍ້ຄວາມຕໍ່ທັກເທົ່າໃດ? ຖ້າເກີດມັນແພງກໍບໍ່ຟ້າວປິດ ປະມັນກ່ອນ ປະມັນໄປ ຮອດ 10 ໂມງ 10 ໂມງເຊົ້າມາກວດເບິ່ງອີກ ປະມັນໄປ ຮອດ 2 ໂມງ 14 ໂມງກໍມາກວດເບິ່ງອີກ ແອັດອອກບໍ? ແອັດຖືກບໍ? ແອັດຖືກຄວນເພີ່ມເງິນຕອນ 2 ໂມງບໍ? ບາດນີ້ 6 ໂມງແລງມາເພີ່ມອີກນະ. ຖ້າເກີດວ່າເລີ່ມໂຕວັດໃຈຄືໃດ ຄື 2 ໂມງ 2 ໂມງກັບ 6 ໂມງຕອນແລງນີ້ນະ ຖ້າເກີດມັນບໍ່ອອກ ກິນເງິນໄປແລ້ວ ແຕ່ມີຄົນທັກມາຈັກຄົນ ການເຂົ້າເຖິງກໍມີ ແຕ່ວ່າບໍ່ອັນນັ້ນເລີຍ ຄົນຈະປິດແລ້ວ ເລີ່ມແຕ່ 2 ໂມງນີ້ປິດ ແຕ່ຍັງກຶ່ງໆກາງໆຢູ່ ຍັງໃຫ້ໂອກາດມັນຢູ່ ກໍເປັນ 6 ໂມງປິດບໍ ຫຼືວ່າຍັງກຳໄລຢູ່ບໍ ຫຼືວ່າຍັງບໍ່ກຳໄລ ຫຼືວ່າຍັງຢູ່ທຶນຢູ່ ຍັງບໍ່ຊີ້ຊະຕາວ່າອອກຫຼືບໍ່ອອກນີ້ ກໍປະມານມື້ອື່ນຈະມາເບິ່ງໃໝ່ ໃນວິທີລ້ຽງ. ແລ້ວບາດນີ້ໃນເຊີງຕົວເລກ ໃນເຊີງຕົວເລກ ເປັນຫຍັງຂ້ອຍຄືບໍ່ສອນຂອງພວກເຈົ້າ ຕົວນີ້ຄືຍິງແອັດຍອດຂາຍ ຍິງແອັດຍອດຂາຍນະ AI ມາຮຽນຮູ້ 7 ຫາ 14 ມື້ ເຫັນບໍ່? ບາງທີແອັດຕົວນີ້ອອກປຶບ ບາງທີມັນບໍ່ອອກເລີຍ ລະຫວ່າງໜຶ່ງ ສອງ ສາມ ສີ່ມື້ນະ ມັນຈະເລີ່ມອອກມື້ທີຫ້າ ມື້ທີຫົກ ມື້ທີເຈັດ ເຫັນບໍ່? ຈົນທົນເຈັບໄດ້ບໍ່? ໃນຄວາມເປັນຈິງໃດ AI ມັນ ເຟສບຸກມັນເວົ້າມາເລີຍເດ້ ວ່າແບບນີ້ນະ ຄືຊ່ວງເວລາຂອງການຮຽນຮູ້ຄື 7 ຫາ 14 ມື້ ຖ້າເກີດຍິງຍອດຂາຍ ຖ້າເກີດວ່າຮຽນຮູ້ ຊີວິດ ຊ່ວງເວລາຮຽນຮູ້ໄປເລີຍປຶບ ແອັດຕົວໃດອອກເປັນແອັດນາງຟ້າເລີຍ ຖ້າເກີດໃຜອົດທົນໄດ້ນະ ໃຜຖ້າໄດ້ນະ ຄືທີ່ສຸດ ເຫັນບໍ່? ນີ້ຄືຄວາມລັບໂຕໜຶ່ງທີ່ວ່າຂ້ອຍຍັງບໍ່ເຄີຍສອນໃຜ ເພາະວ່າຂ້ອຍເປັນຫຍັງຈະບໍ່ສອນ ເພາະວ່າພວກເຈົ້າໜ້າຈະຖ້າບໍ່ໄດ້ ແນວວ່າພວກເຈົ້າໜ້າຈະຖ້າບໍ່ໄດ້ ຄືຍິງແອັດປຶບ ມື້ນີ້ປຶບ ມື້ອື່ນຢາກປັງເລີຍນະ ມັນເປັນໄປໄດ້ຍາກ ເງິນຊ່ຳ 5 ຫຼຽນ ມັນຊິຄົນເຂົ້າເຖິງພໍໄດ້ຊ່ຳໃດ ຄົນທັກພໍໄດ້ຊ່ຳໃດ ຢ່າງເຊັ່ນແອັດໂຕໜຶ່ງນີ້ ຂ້ອຍຍິງປຶບ ມື້ນີ້ປຶບນະ ບາງທີມັນເລີ່ມແລ່ນເຕັມທີ່ເຕັມສະເກວແທ້ໆ ບາງທິດໜຶ່ງສອງທິດພຸ້ນ ຂ້ອຍຈະອັດເຕັມທີ່ເລີຍ ທັກມາແບບບາງທີແຄມເປນດຽວນີ້ ແອັດມິນສາມສີ່ຄົນຕອບຍັງບໍ່ທັນພຸ້ນກໍມີ ຂ້ອຍເຮັດນະ ຕົວນີ້ສາມາດເຮັດໄດ້ເດ້ ໂອເຄ ເຊີນຖາມ ໂອເຄ ໂອເຄ ດຽວ ມີຄຳຖາມ ດຽວ ຂ້ອຍຖາມ ຂ້ອຍຈະເອົາໂຕທີ່ຖາມອັນນັ້ນກ່ອນ ຜູ້ທີ່ຖາມກ່ອນໜ້າກ່ອນ ລາວຖາມວ່າຍິງແອັດກັບຄອມກັບຍິງແອັດໂທລະສັບນີ້ ຕົວໃດດີກວ່າກັນນີ້ ຂ້ອຍຕອບໄປແລ້ວເນາະ ຕົວນີ້ເນາະ ແລ້ວຍິງແອັດແນວໃດໃຫ້ຕົງກຸ່ມ ກໍຄືຕອບໄປແລ້ວເນາະ ໃນຄືໂຕນີ້ແຫຼະ ຍິງແນວໃດໃຫ້ຕົງກຸ່ມກໍປະມານນີ້ໃນການເຊັດເນາະ. ແລ້ວວັນນີ້ແອັດການຊື້ນີ້ຈັກມື້? ໂອເຄ ຂ້ອຍອະທິບາຍກີ້ນີ້ ແອັດນີ້ເຮົາຈັກມື້ຈະຮູ້ອອກບໍ່ອອກນະ. ແລ້ວກໍໂຕທີສາມ ເວລາຈຳເປັນຕ້ອງ 00 ບໍ່? ໂອເຄ ຂ້ອຍຕອບໄປແລ້ວ ກໍຄືບໍ່ຈຳເປັນ ແຕ່ວ່າໃຫ້ເຊັດໃຫ້ເປັນລະບຽບທີ່ສຸດ ກໍຄືເຮັດຕາມຂ້ອຍນີ້ແຫຼະ ບໍ່ຕ້ອງລອງຜິດ ບໍ່ຕ້ອງລອງຖືກ ຂ້ອຍລອງໃຫ້ມັນມາໝົດແລ້ວ ເປັນຫຍັງຕ້ອງລອງໃໝ່? ບໍ່ຕ້ອງຕີລັງກາເຮັດນະ ເຮັດແບບຕາມຂ້ອຍນີ້ນະ ມີວິທີສຳເລັດແລ້ວຫັ້ນນະ. ໂອເຄເນາະ ຖາມມາ. ອາຈານ ຂໍຖາມແດ່. ໂດຍ ຂໍຖາມແດ່ ສຳລັບເພຈທີ່ເຮົາຍິງແອັດນີ້ນະ ໂຕເພຈທີ່ເຮົາຕັ້ງດົນແລ້ວກັບໂຕທີ່ເຮົາຫາກະຕັ້ງໃໝ່ ແລ້ວກະຍິງເລີຍ ໂຕໃດຈະໄດ້ຜົນກວ່າກັນເຈົ້າ? ເພຈຂັ້ນຕ່ຳແມ່ນປະມານເດືອນໜຶ່ງຈັ່ງຍິງໄດ້ ຈັ່ງເລີ່ມໃຫ້ຍິງ ແລະ ໂຕໃດມີປະສິດທິພາບກວ່າກັນ? ໂດຍ ໂດຍ. Engagement ຂອງເພຈກໍສຳຄັນເດ້ ຢ່າງເຊັ່ນວ່າຕັ້ງດົນປຶບ ແລ້ວກໍບໍ່ມີ engagement ຫຍັງ ກໍບໍ່ມີຜົນຫຍັງ. ຕັ້ງໃໝ່ AI ກໍແນມວ່າ ເອີ ໝໍນີ້ມັນເປັນເພຈໃໝ່ເວີຍ ຍົວະໃຫ້ມັນເສຍເງິນເບິ່ງ ກໍມີເດ້ ແບບ AI ມັນຈະແນມແບບນີ້ເດ້. AI ແຕ່ລະຕົວກໍບໍ່ຕ່າງກັນຫຼາຍ ລະບົບມັນກໍເອີເລີເອເລ ມັນເປັນສະໄປ ບໍ່ຕ່າງກັບ AI ຂອງບາຄາຣາ AI ຂອງສະລັອດ ບັນຊີໃໝ່ບໍ ເຂົາເວົ້ານະ ບັນຊີໃໝ່ມັກແຕກ ບັນຊີໃໝ່ມັກອັນນັ້ນນະ ອັນນີ້ຄ້າຍໆກັນ ບັນຊີໃໝ່ຄືກັນ ແລ້ວມັກແຕກ ມັກຈະຍິງແອັດຖືກກວ່າ ຕາມທີ່ຂ້ອຍແນມເດ້. ຕາມທີ່ຂ້ອຍສັງເກດມາຫຼາຍ ຂ້ອຍຈະມ້າງບັນຊີໃໝ່ຕະຫຼອດ ທັງບັນຊີໃໝ່ ທັງເພຈໃໝ່ ຂ້ອຍຈະເຮັດໃໝ່ຕະຫຼອດເດີ ຂ້ອຍເພີ່ມເພຈທຸກມື້ ທຸກມື້ ວ່າແທ້ ລອງເບິ່ງໂລດ ເພີ່ມເພຈໄດ້ປຶບແລ້ວ ເຈົ້ານະ ລອງຍິງຕົວໃໝ່ເບິ່ງ ຍິງຕົວໃດບໍ່ອອກປຶບ ລອງຍິງບັນຊີໃໝ່ເບິ່ງເດີ. ແລ້ວເພຈທີ່ເຮົາຕັ້ງມາດົນແລ້ວ ແຕ່ວ່າມັນຂຶ້ນຂີດແດງຫັ້ນນະ ເຮົາສາມາດສ້າງບັນຊີໃໝ່ ແລ້ວກໍຍິງໄດ້ບໍ່ໂຕນີ້? ໄດ້ ໄດ້ ຄັນເພຈຂຶ້ນຕິດແດງແລ້ວປຶບນະ ໜຶ່ງ ຈະມີສອງວິທີ ສອງທາງໃຫ້ເຈົ້າເລືອກ ໜຶ່ງ ແກ້ແລ້ວເອົາມາຍິງ ສອງ ຖິ້ມແລ້ວສ້າງເພຈໃໝ່ມາຍິງ. ສຳລັບໜຶ່ງ ແກ້ຂໍ້ດີແບບໃດ? ໄດ້ຜູ້ຕິດຕາມຫຼາຍຄືເກົ່າ. ສ້າງເພຈໃໝ່ຂຶ້ນມາຍິງຫຍັງ ບໍ່ຕ້ອງແກ້ ບໍ່ຕ້ອງເຈັບຫົວ ບໍ່ຕ້ອງມີຕິດແດງ ບໍ່ຕ້ອງຕິດຫຍັງ ສ້າງເພຈໃໝ່ ແລ້ວກັບມາຍ້ອນອີກ ກໍຄືຂໍ້ເສຍຂອງເພຈຕິດແດງແລ້ວ ມັນຈະຂຶ້ນບັນຊີແດງແລ້ວຂອງເຟສບຸກແລ້ວ ເຮົາຕ້ອງໄດ້ສ້າງເຄຣດິດໃໝ່ ເຜົາເງິນບັກຫຼາຍເພື່ອມັນຊິເປັນຂຽວອີກຫັ້ນນະ ແລ້ວແອັດກໍບໍ່ອອກ. ເສຍດາຍເພຈ ຫຼື ເສຍດາຍເງິນ? ຂ້ອຍຕ້ອງຖາມແບບນີ້ຄືນວ່າ ເຈົ້າເສຍດາຍເພຈບໍ່ ຫຼື ເສຍດາຍເງິນ? ຄັນເສຍດາຍເພຈແມ່ນແກ້ມາຍິງໃໝ່, ຄັນເສຍດາຍເງິນແມ່ນຖິ້ມ ແລ້ວສ້າງເພຈໃໝ່ທີ່ວ່າໃຫ້ມັນຄົບ 1 ເດືອນ ຫຼື ຊື້ເພຈໃໝ່ເອົາມາຍິງຈະອອກກວ່າ. ໂອເຄບໍ່? ໂດຍ ໂດຍ ໂດຍ. ອາຈານ ຂໍອະນຸຍາດຖາມອີກແດ່. ສົມມຸດວ່າກໍລະນີທີ່ວ່າເຮົາຍິງຕິດໄປແລ້ວປຶບເນາະ ຕອນນີ້ຫັ້ນນະ ອາຈານໃຊ້ເທັກນິກໃດໃນການທີ່ແບບລ້ຽງແອັດຫັ້ນນະ? ໂອ້ ລ້ຽງແອັດຫຼາຍເດ້ ຂ້ອຍໃຊ້ຫຼາຍ ທຸກໆຢ່າງ. ບາງທີຂ້ອຍ ໜຶ່ງ ໂຄນ ສອງ ອັດເງິນເພີ່ມເງິນ ສາມ ໂຄນຂ້າມບັນຊີ ໂຕນີ້ຂ້ອຍຍັງບໍ່ໄດ້ສອນ ບໍ່ຮູ້ທຸກຄົນເປັນແລ້ວບໍ່? ອັນໂຄນຂ້າມບັນຊີຄ່ອນຂ້າງແອັດວານ ແອັດວານເລີຍແຫຼະ. ລອງແນະນຳວິທີໃດໜຶ່ງທີ່ອາຈານຄິດວ່າແບບ ເອີ ຂ້ອຍເຮັດແບບນີ້ມາແລ້ວໄດ້ຜົນທີ່ສຸດ. ທັງສາມ ຄັນຢາກຍືດແມ່ນອັດເງິນເພີ່ມເງິນກໍໄດ້ ເພາະວ່າໂຕນີ້ມັນໜີບໍ່ໄດ້ຢູ່ແລ້ວ ແອັດ ເພາະວ່າຍ້ອນຫຍັງຈຶ່ງໜີບໍ່ໄດ້? ຕ້ອງອັດເງິນເພີ່ມເງິນນີ້ ຕ້ອງໄດ້ເຮັດທຸກໆແຄມເປນທີ່ປິດຕິດແມ່ນບໍ່? ຍ້ອນຫຍັງຈະເຮັດ ຊ່ຳໆ 5 ຫຼຽນໂງ່ໆນີ້ນະ ຕັ້ງ 5 ຫຼຽນໂງ່ໆນີ້ ມັນຊິມີຂໍ້ຄວາມຄົນທັກເທົ່າໃດແມ່ນບໍ່? ຄັນມັນຕິດແລ້ວຕ້ອງໄດ້ເພີ່ມເງິນນະ ວິທີງ່າຍຄືເພີ່ມເງິນເອົາກໍໄດ້. ເພີ່ມນີ້ ອາຈານເພີ່ມສູງສຸດປະມານເທົ່າໃດຕໍ່ ປະມານ ຊຸດໂຄສະນາ? ອາດຈະບໍ່ເກີນ 50 ຂ້ອຍເພີ່ມສູງສຸດ 50 50 ນີ້ກໍຄ່ອນຂ້າງສະວິງເດ້ ຄັນແອັດບໍ່ດີ ລ້ານໜຶ່ງ ລ້ານໜຶ່ງ ປະມານລ້ານໜຶ່ງ ຂຶ້ນຈາກເອົາລະເປັນເງິນດົງເອົາເນາະ 100,000 ເປັນ 200,000 ຂ້ອຍຈະຂ້າມຂັ້ນຄູນສອງເລີຍໂຕນີ້ ເພາະວ່າຍ້ອນຫຍັງ ໃນເຊີງທິດສະດີນະ ເຊີງທິດສະດີນະ 30 ເປີເຊັນບໍ່ ເຊີງທິດສະດີເດ້ ຈາກ 100,000 ເປັນ 30,000 ມັນຊິຕ່າງຫຍັງພໍພິລຶກແມ່ນບໍ່ລະ? ຂ້ອຍກໍແນມວ່າ ເອີ ຈາກ 100,000 ເປັນ 200,000 ເລີຍດີກວ່າ ຈາກ 200,000 ເປັນ 300,000 ບໍ 200,000 ເປັນ 400,000 ບໍ ຈາກ 400,000 ປຶບລະ ຈະຄູນສອງບໍ່ໄດ້ແລ້ວເດ້ ຈາກ 400,000 ຈະເປັນ 500,000 ເປັນ 600,000 ຄ່ອຍໆໄປແບບນັ້ນນະ. ແລ້ວປະມານໄລຍະຈັກມື້ຈຶ່ງແບບ ຈຶ່ງຮອດລ້ານໜຶ່ງ? ປະມານ 4 ມື້ ແຕ່ວ່າຂ້ອຍຈະບໍ່ຂຶ້ນຮອດປານນັ້ນປານໃດເດ້ ປະມານ 600,000 700,000 ນີ້ກະເຫັນວ່າເລີ່ມແພງປຶບ ແລ້ວກະລົດອີກໄດ໋ ບໍ່ແມ່ນວ່າເພີ່ມຢ່າງດຽວ ມີລົດອີກໄດ໋ ລົດປຶບ ຖ້າມັນແພງແລ້ວກໍລົດແມ່ນບໍ່? ເອີ ລົດປຶບ ບໍ່ຟ້າວປິດເດ້ ແພງກໍສູ້ມັນກ່ອນ ຢ່າຟ້າວງອນມັນຫຼາຍ ສູ້ມັນກ່ອນ ໃຫ້ມັນໂອກາດມັນໄດ້ປັບແດ່. ບາງທີມື້ນີ້ແພງ ບາງທີແອັດແຕ່ລະມື້ AI ມັນເຮັດແມ່ນບໍ່? AI ມັນເຮັດ ມັນຊິບໍ່ສະຖຽນ ມັນບໍ່ແມ່ນ 1 ບວກ 1 ເທົ່າກັບ 2 ຍິງແອັດນະ 1 ບວກ 1 ເທົ່າກັບຫຍັງກໍໄດ້ ມັນຊິເຮັດຫຍັງໃຫ້ເຮົາກໍໄດ້. ບາງທີຍິງແອັດ 1 ຫຼຽນ ໄດ້ຍອດຂາຍຄົນຫຼາຍກໍມີ ແຕ່ບາງທີຍິງແອັດເປັນ 10 20 ຫຼຽນ ເປັນ 100 ຫຼຽນ ກໍບໍ່ຫຼາຍກໍມີ. ອັນນີ້ຄືຕ້ອງໄດ້ປັບຮຽນຮູ້ຕະຫຼອດເວລາເລີຍສຳລັບແອັດເດີ. ອັນທີໜຶ່ງກໍຄືການໂຄນແອັດເນາະ, ອັນທີສອງການເພີ່ມເງິນ ຫຼຸດເງິນ, ອັນທີສາມແມ່ນການໂຄນຂ້າມບັນຊີ. ໂອເຄ ຂອບໃຈ. ປະມານນີ້ ມີແຕ່ປະມານນີ້ແຫຼະ ໃນການແອັດກໍຄືສຸດທຸກວິທີເລີຍເດ້ ບໍ່ມີວິທີຫຍັງໃໝ່ເລີຍເດ້. ໂອເຄ ແປັບເດີ ໃຜມີຫຍັງລະລົມກັນກ່ອນໄດ້ບໍ່? ຂ້ອຍຂໍອະນຸຍາດໄປເອົານ້ຳກ່ອນຈັກ 1 ນາທີ 2 ນາທີເດີ. ກໍມືເກົ່າເດີ ໂຕນີ້ເດີ ຟັງໄວ້ໂຕນີ້ ເພື່ອໄດ້ໃຊ້ປະໂຫຍດ. ຂ້ອຍຄິດວ່າໄດ້ໃຊ້ແນ່ນອນ ກໍຄືຂ້ອຍໄປສ້າງໂຄສະນາມາ ແລ້ວກໍໄປທຸກໆຫຼາຍໆບ່ອນມາ ທີ່ວ່າສັງເກດເຫັນເຂົາເຮັດເປັນລະບົບ. ເຮັດເປັນລະບົບແບບໃດ? ກໍຄືເຮັດເປັນໂມງ ເຮັດເປັນເວລາເຂົ້າອອກ ເຮັດແບບພະນັກງານນີ້ນະ. ແລ້ວບາດນີ້ຍອດຂາຍເຂົາຄ່ອນຂ້າງສະຖຽນ. ເອີວ່າ ຄັກວ່າ ແນວຢ່າງເຊັ່ນຂອງໄອ້ບູບໍ ຮ້ານໂພຊະນີ ຮ້ານດົງຈອງຫຍັງຕ່າງ ເຂົາເຮັດນະປຶບ ແບບວ່າທຸກໆຕົວເລກນີ້ ພະນັກງານເຂົາມີຫຼາຍຄົນເນາະ ເຂົາຈະຮູ້ໝົດເລີຍວ່າ ເຈົ້າປິດໄດ້ສ່ຳນີ້ ທັກມາສ່ຳນີ້ ແມ່ນຫຍັງສ່ຳນີ້ນະ ເຈົ້າເຮັດຜົນງານໄດ້ສ່ຳໃດ. ແລ້ວບາດນີ້ເຂົາມີ ໜຶ່ງ ເຂົາມີເວລາເໜືອກວ່າເຮົາແລ້ວ. ເວລາແບບໃດ? ເຂົາມີພະນັກງານ 50 ຄົນ 50 ຄູນ 8 ເບິ່ງ. ຮ້ານໂພຊະນີເດີ ຂ້ອຍຕົວຢ່າງຮ້ານໂພຊະນີເດີ. ຮ້ານໂພຊະນີ 50 ຄູນ 8 ທີນີ້ເຂົາມີ 57 ຄົນ ແຕ່ຂ້ອຍຄູນ 50 ພໍ 50 ຄູນ 8 ເຂົາມີ 400 ຊົ່ວໂມງຕໍ່ມື້. ເຫັນບໍ່? ຊົ່ວໂມງເຮັດວຽກຂອງຮ້ານເຂົາ 400 ຊົ່ວໂມງຕໍ່ມື້. ເຂົາໄດ້ມື້ລະ 5,000 ມັນໄດ້ມື້ລະ 500 ຫາ 1,000 ບິນ ເຂົາໄດ້ນະ ເຫັນບໍ່? ສະຖຽນໄດ໋ ເຂົາໄດ້ ເຂົາມີ 400 ຊົ່ວໂມງຕໍ່ມື້. ແລ້ວບາດນີ້ຄຳຖາມເຂົາເວົ້າວ່າ ຄົນລວຍຄົນທຸກມີເວລາເທົ່າກັນ ເຫັນບໍ່? ເທົ່າກັນແລ້ວບໍ່? ໂພຊະນີມີ 500 ເດ້ ໄອ້ບູມີ 4,000 ຊົ່ວໂມງຕໍ່ມື້. ຍ້ອນຫຍັງ? ລາວມີພະນັກງານ 500 ຄົນ 500 ຄູນ 8 500 ຄູນ 8 4,000 ຊົ່ວໂມງຕໍ່ມື້. ເຮົາມີແຕ່ 24 ຊົ່ວໂມງ ເຫັນບໍ່? ເຂົາຈະເຮັດເປັນວ່າ ເຂົາໄດ້ປຽບເຮົາຫຍັງ? ໄດ້ປຽບຫຍັງ? ໜຶ່ງ ເຂົາໄດ້ປຽບເວລາແລ້ວ ເຫັນບໍ່? ໄດ້ປຽບເຮົາຫຍັງ? ຖ້າເກີດວ່າຂ້ອຍແນະນຳໃຫ້ພວກເຈົ້າ ໃຜທັງມືໃໝ່ ຫຼືໃຜທີ່ວ່າເລີ່ມຢາກຂະຫຍາຍແລ້ວນະ ຕຳແໜ່ງຕອບແຊັດບໍ ຕຳແໜ່ງແພັກເຄື່ອງ ຕຳແໜ່ງໃດທີ່ວ່າເຂົາມາສ້າງມາປຶບແລ້ວ ເຮົາຈະເຮັດວຽກຕຳແໜ່ງທີ່ພັດທະນາໄດ້ແລ້ວນະ ແນະນຳໃຫ້ຈ້າງຄົນມາເຮັດ. ເພາະວ່າຢ່າຄິດໄດ້ວ່າ ໂອ້ ຂ້ອຍຈ້າງປຶບແລ້ວຍອດລາຍໄດ້ຂ້ອຍໄດ້ 10 ລ້ານປຶບ ໃຫ້ເຂົາແລ້ວ 5 ລ້ານ. ເຈົ້າຄິດແບບນີ້ ຖ້າເກີດວ່າເຈົ້າຢູ່ເຮັດຄົນດຽວນີ້ 10 ລ້ານ ຖ້າເກີດເຈົ້າຈ້າງມາອີກຄົນໜຶ່ງໄດ້ເປັນ 15 ເປັນ 20 ລ້ານນີ້ ເປັນ 20 ລ້ານນີ້ ເຈົ້າຈ້າງເຂົາ 5 ລ້ານ ເຫັນບໍ່? ເຂົາເຮັດວຽກໃຫ້ເຈົ້າ ເຮັດເງິນໃຫ້ເຈົ້າ 5 ລ້ານ ເຫັນບໍ່? ປັນຄົນເຄິ່ງ ເປັນ 10 ຄົນແມ່ນຄູນ 10 ເຂົ້າໄປ ເປັນ 20 ຄົນແມ່ນຄູນ 20 ເຂົ້າໄປ ເຫັນບໍ່? ເວລາມັນກໍຫຼາຍຂຶ້ນ ຫຼາຍຂຶ້ນ ຊົ່ວໂມງວິທີຊະນະເຈົ້າກໍຫຼາຍຂຶ້ນ. ແລ້ວກໍອັນທີສອງ ເງິນ ໂຕເງິນມັນຄ່ອຍປັ້ນໄດ້ເດີທຸກຄົນເດີ ຄ່ອຍປັ້ນໄດ້ ເຮັດທຸກວິທີ ຄ່ອຍເຮັດໄປ ຄ່ອຍເຮັດໄປທຸກວິທີ ໂຕເງິນ. ແລ້ວກໍອັນທີສາມແມ່ນຫຍັງ? ລະບົບ ລະບົບໂຕນີ້ສຳຄັນທີ່ສຸດ ຕໍ່ໃຫ້ເຈົ້າມີເປັນ 10 ຕື້ 20 ຕື້ ເປັນ 100 ຕື້ກໍໝົດ ຖ້າເກີດເຈົ້າບໍລິຫານບໍ່ດີ ໂດຍສະເພາະແອັດກິນໄປ ກິນໂຫດໄດ໋ ແອັດກິນໄດ໋. ແນະນຳໃຫ້ທຸກໆລາຍຈ່າຍ ປະຢັດຕົ້ນທຶນທີ່ສຸດ ແລ້ວກໍເພີ່ມກຳໄລທີ່ສຸດ. ລະບົບທີ່ໃຊ້ ພວກຂ້ອຍແມ່ນໃຊ້ລະບົບແພນເຄ້ກ ເພື່ອຫຍັງ? ເພື່ອໃຫ້ມັນມີທຸກຢ່າງ ມັນຄົບຈົບທຸກຢ່າງເລີຍເດ້. ສ້າງໃຫ້ມາໃຫ້ໝົດແລ້ວ ແລ້ວກໍທັງໂຕແອັດ ທັງໂຕແມ່ນຫຍັງ ບໍ່ຕ້ອງຫຍັງຫຼາຍ. ແລ້ວກໍອີກອັນໜຶ່ງ ຢາກໃຫ້ທຸກຄົນຕື່ນໂຕເລີຍເດີ ແອັດຄ່ອນຂ້າງແພງຫຼາຍເດີ ແອັດນີ້ໂຄດຂອງຄວາມແພງເລີຍ ເປັນສະຖິຕິເທົ່າທີ່ເຄີຍມີຍິງແອັດໃນເຟສບຸກມາເລີຍພຸ້ນແຫຼະ. ແລ້ວບາດນີ້ພວກເຈົ້າຊິຢູ່ລອດໄດ້ແນວໃດ? ຂ້ອຍຕົວຢ່າງອີກໃສ່ໂພຊະນີອີກ ເຂົາຍິງແອັດມື້ລະ 10 ລ້ານ ຍອດຂາຍເຂົາເປັນ 100 ປາຍລ້ານ ແອັດປະມານ 10 ເປີເຊັນນະ ແອັດ 10 ເປີເຊັນ ເຂົາຂາຍແນວໃດເຂົາກໍໄດ້ກຳໄລ. ແຕ່ກັບກັນ ເຮົາບໍ່ດີ ເຮົາ ຍ້ອນຫຍັງເຂົາຈັ່ງເຮັດໄດ້ແບບນັ້ນ? ເພາະວ່າໜຶ່ງ ໂພຊະນີ ເຂົາຕັ້ງຂາຍຕັ່ງແຄມປິງເປັນຫຼັກແມ່ນບໍ່? ເປັນເບີໜຶ່ງຂອງປະເທດ ເຫັນບໍ່? ຄຳວ່າໂພຊະນີຄືຫຍັງ? ຄືຕັ່ງແຄມປິງຫັ້ນ. ແລ້ວຄຳວ່າຂອງເຈົ້າເດ ຄືຫຍັງ? ສ້າງແບຣນຂຶ້ນມາແມ້ ສ້າງແບຣນແພັກເກດຈິງຂຶ້ນມາແມ້ ສ້າງຕົວຕົນຂຶ້ນມາແມ້. ແອັດຢ່າງດຽວ ຖ້າເກີດໜຶ່ງ ແອັດເຈົ້າເກັ່ງແທ້ບໍ່? ເກັ່ງແທ້ລອດໄດ້. ແອັດກໍພໍແຕ່ກາງໆ ຄວາມສາມາດຫຍັງພໍແຕ່ກາງໆ. ຄັນເຈົ້າໂຕທີ່ຊ່ອຍທີ່ດີທີ່ສຸດຄືຫຍັງ? ຄືອັນໂຕນີ້ແຫຼະ ໂຕຄຳວ່າສ້າງຕົວຕົນນີ້ແຫຼະ. ຂ້ອຍວ່າໂຕນີ້ແຫຼະຄືໂຕສຳຄັນທີ່ສຸດໃນການຍິງແອັດເລີຍເດ້ ໃນການສ້າງຕົວຕົນໃນຍຸກນີ້ ເພາະວ່າໂລກອອນລາຍນະ ມັນບໍ່ໄດ້ນັບມື້ນັບຖອຍຫຼັງເດ້. ນັບມື້ເຂົາຊິຫັນມາອອນລາຍຫຼາຍຂຶ້ນ. ໃຊ້ຄຳວ່ານັບມື້ເດ້. ຖ້າຖາມວ່າຫຼາຍແລ້ວບໍ່ ສຳລັບຄົນລາວຕອນນີ້ ຄົນລາວຍັງໜ້ອຍ. ຖ້າເກີດເຮົາເຂົ້າໄປກ່ອນ ຕອນນີ້ເຮົາຍັງເຂົ້າທັນເດີ ບໍ່ຟ້າວວ່າເຮົາຊ້າເກີນໄປ. ຄົນລາວຍັງບໍ່ເກັ່ງ. ສັງເກດໄໝ ຄົນ 1,000 ຄົນທີ່ວ່າຂ້ອຍສອນຕະຫຼອດນີ້ນະ ກໍຍັງວ່າບໍ່ເຫັນໃຜເກັ່ງພໍພີ່ເລັກ. ກັບກັນຜູ້ທີ່ບໍ່ຈັກເລີຍ ແມ້ແຕ່ກຸ່ມອາຍຸນີ້ນະ ກຸ່ມອາຍຸນີ້ຈັກປີຫາຈັກປີນີ້ ເຂົາກໍຍັງບໍ່ຮູ້ ເຫັນບໍ່? ເຮົາຮູ້ ເຮົາເໜືອກວ່າເຂົາ. ແລ້ວແຕ່ນີ້ 5 ປີ ເຈົ້າຄິດພາບແມ່ນເຈົ້າຮຽນຄູ່ມື້ ທິດຄູ່ມື້ ທີລະທິດຄູ່ມື້ ເຈົ້າຊິເກັ່ງຂຶ້ນໄປສ່ຳໃດແລ້ວ. ຂ້ອຍວ່າແຕ່ນີ້ 5 ປີພວກເຈົ້າລອຍໝົດ ຂ້ອຍໝັ້ນໃຈແບບນັ້ນເດ້. ແລ້ວກະຄິດພາບເນາະ ຖ້າເກີດວ່າເຈົ້າມີສ້າງຕົວຕົນມື້ລະສອງຄລິບ ມື້ລະສອງຄລິບ ປີໜຶ່ງເທົ່າໃດ? ປີໜຶ່ງ 365 ມື້ ຂ້ອຍໄລ່ວ່າປະມານມື້ລະສອງຄລິບ ປີລະ 700 ຄລິບພໍ. ມື້ລະ 700 ປີລະ 700 ຄລິບ ຂ້ອຍເຊື່ອວ່າ 700 ຄລິບນະ ຄັນເຈົ້າຜ່ານປີໜຶ່ງໄດ້ ເຮັດຮອດ 700 ຄລິບ ເຊື່ອບໍ່ວ່າດັງ? ເຫັນບໍ່? ຍາກຫຼືງ່າຍ? ງ່າຍ. ແຕ່ກັບກັນ ເຈົ້າບໍ່ເຮັດບໍ່ນີ້ 2025 ນີ້ເຈົ້າເຮັດຈັກຄລິບແຫຼະ? ນີ້ກໍຮອດເດືອນ 7 ແລ້ວເດ້ ນີ້ເຫັນວ່າມັນຊິຖ້າເຈົ້າ ເວລາມັນກໍໄປຢູ່ຫັ້ນ. ຄັນເຈົ້າບໍ່ເຮັດ ມັນກໍເວລາກໍໄປ. ລະຫວ່າງເຮັດ ມີໂອກາດສຳເລັດກັບບໍ່ເຮັດລະເປັນສູນ ເຈົ້າຊິເລືອກຕົວໃດ? ກັບແອັດໜຶ່ງ ເຈົ້າຊິຖ້າຂ້ອຍບໍ່? ໃຫ້ສອນໃຫ້ທຸກມື້ບໍ່? ທຸກທິດບໍ່? ຫຼືຊິສຶກສາເອງນະ? ເພາະວ່າແອັດມັນສຶກສາໄປໄວເດ້. ຂ້ອຍສອນເທົ່າທີ່ເວລາ 2 ຊົ່ວໂມງນີ້ມັນກໍເທົ່ານີ້. ຂ້ອຍຈະພະຍາຍາມເອົາ mindset ໃຫ້ພວກເຈົ້ານັ້ນໄປປັບໃຊ້ນັ້ນຫຼາຍກວ່າ. ໂຕນີ້ຂ້ອຍເອີ້ນວ່າພະຍາຍາມຫາ ແລ້ວກະມີທັງລຸ້ນເອື້ອຍລຸ້ນອ້າຍນະ ທັງທີ່ວ່າຄຳເວົ້າຂອງເຮົາອາດຊິຖືກໃຈ ແລະ ບໍ່ຖືກໃຈແດ່ ແຕ່ໃນໃຈເລິກໆ ເບື້ອງຫົວໃຈແທ້ ເຮົາຢາກໃຫ້ພັດທະນາເດ້. ເພາະວ່າເຮົາແນມເຫັນວ່າ ຄຳເວົ້າຂອງເຮົານີ້ ເຮົາຈະຄ່ອນຂ້າງເວົ້າໄວ ຄົນເວົ້າໄວຄ່ອນຂ້າງຈະບໍ່ຄິດຫຍັງ ຄິດຫຍັງອອກແລ້ວຈະເວົ້າແບບນັ້ນຫັ້ນນະ. ໂອເຄ ໜຶ່ງ ສຶກສາແອັດໃຫ້ມັນເກັ່ງເດີ. ສອງ ຫັນມາອອກກ້ອງບໍ່? ບໍ່ອອກກ້ອງກໍໄດ້ ຫັນມາຖ່າຍຄລິບບໍ່? ຖ່າຍຄລິບເປັນມືບໍ່? ເປັນຫຍັງຫັ້ນນະ ເຮັດໃຫ້ມັນງາມຂຶ້ນ ຕັດຕໍ່ຄລິບໃຫ້ມັນງາມຂຶ້ນ. ໂຕນີ້ຈະຕິດໂຕເຈົ້າໄປຕະຫຼອດຊີວິດພຸ້ນແຫຼະ. ເພາະວ່າຄັນເຈົ້າບໍ່ຮຽນຮູ້ຕອນນີ້ ອີກປີໜ້າບໍ ເຈົ້າຕົກລົດເດ້ ເຂົາຢ້ານເຈົ້າຕົກລົດເດ້. ຢ່າຕົກລົດ ຖ້າເກີດຢາກຢູ່ໃນສາຍນີ້ ເຈົ້າຕ້ອງພັດທະນາຕົວເອງ. ໂອເຄ ໃຜມີຄຳຖາມບໍ? ຂ້ອຍເວົ້າໄປຫຼາຍແລ້ວ ເຊີນຖາມມາ. ເຊີນຖາມມາເດີ ຫຼືວ່າງຽບໄປເລີຍບໍ? ໂດຍ ອາຈານ ຂໍຖາມແດ່. ໂອເຄ. ຍົກຕົວຢ່າງເນາະ ເຮົາຍິງເພຈໄປແລ້ວ ແລ້ວເຮົາຈະສ້າງແບບຂໍ້ຄວາມ ຈະເປັນສົ່ງຮູບນຳ ຈະເປັນສົ່ງລາຄານຳ ເຮົາຈະສ້າງແບບໃດເນາະ? ຖາມໃໝ່. ຍົກຕົວຢ່າງ ເຮົາຍິງແອັດໄປແລ້ວ ແລ້ວກະເຮົາຈະສົ່ງຂໍ້ຄວາມ ເວລາເຮົາຈະສົ່ງຂໍ້ຄວາມໄປໃຫ້ມັນໄດ້ຫຼາຍໆຂໍ້ຄວາມບາດດຽວ ຍົກຕົວຢ່າງ ສົ່ງທັງຮູບ ສົ່ງທັງໂປຣໂມຊັນ ສົ່ງທັງລາຄາ ອີ່ຫຍັງໄປພ້ອມກັນ ເຮົາຈະສ້າງແບບໃດ? ໂອເຄ ຂອງຂ້ອຍຈະໃສ່ແພນເຄັກ ແລ້ວຢ່າງເຊັ່ນເຂົາທັກມາໂຕນີ້ນະ ຂ້ອຍຕົວຢ່າງໃຫ້ເບິ່ງເລີຍເດ້ ເຂົາທັກມາໂຕນີ້ A35 ແມ່ນບໍ່? A35 ປຶບ ຂ້ອຍຈະຕໍ່ໃຫ້ວ່າ ປຶບ A ແທັກ ປຶບ ແລ້ວ A35 ປຶບ ແລ້ວກົດ Enter ແປັບເດີ ຢາກເນັດຢາກສັ້ນໜຶ່ງກໍເລີຍໂຫຼດ ຈະຕໍ່ໃຫ້ເບິ່ງເລີຍ ງ່າຍໆເລີຍ ເຫັນບໍ່? ສິ່ງທີ່ເຂົາເຮັດ ຂ້ອຍກົດຫຍັງແດ່ກີ້ນີ້? ກົດແທັກ A35 ຫຼືກົດແທັກແລ້ວກັອບປີ້ເອົາຢູ່ນີ້ກໍໄດ້. ສິ່ງທີ່ມັນໄປຄືຫຍັງ? A35 ເສື້ອກັນແດດ ໝວກກັນດີ ຟຣີໄຊ ຜູ້ຊາຍຍິງ ນ້ຳໜັກ 45 75 ໃສ່ໄດ້ ມີສາມສີ ສົ່ງຮູບພ້ອມ ສົ່ງລາຄາພ້ອມ ຈົບ. ກົດແທັກຊື່ຜູ້ຕອບ ອອກໄປຕອບຜູ້ໃໝ່. ເຫັນບໍ່? ລະບົບແພນເຄັກ ເຫັນບໍ່? ຂ້ອຍວ່າແລ້ວເດ້ ຄືໜຶ່ງໃນກົນໄກການໂກງນີ້ຄືໂກງ ໂກງດ້ວຍລະບົບ. ກັບການຜູ້ທີ່ໃຊ້ເມຕາ ບັດນີ້ ເອົ້າ ຂ້ອຍຢາກ ເຂົາຮູ້ແລ້ວວ່າທັກມາເທົ່ານີ້ປຶບ ຂ້ອຍຂຽນໄປ ຂ້ອຍສົ່ງຮູບໄປ ຂ້ອຍຂຽນລາຄາໄປ ເຫັນບໍ່? ຈັກນາທີມັນໃຊ້ໄປ ເສຍເວລາໄປເລີຍເດ້ ນະ. ມັນນີ້ ສິ່ງທີ່ມັນຕ່າງເນາະ ໃນການຕອບ ໃສ່ແພນເຄັກ ແລ້ວບັດນີ້ ເພຈທຸກເພຈສາມາດລວມກັນໄດ້ໝົດ ມາຢູ່ໜ້າແຊັດດຽວກັນ ແອດມິນເຮັດວຽກງ່າຍ ເຂົ້າໃຈເນາະ? ໂຕຂໍ້ຄວາມກັບຮູບນີ້ແມ່ນເຮົາຊິສ້າງໄວ້ຕ່າງຫາກໄວ້ແມ່ນບໍ່? ແມ່ນ ເຍອະຢູ່ຕັ້ງຄ່ານີ້ ໃນແພນເຄ້ກນີ້ ຕັ້ງຄ່ານີ້ປຶບນີ້ ຕັ້ງຄ່າປຶບແລ້ວ ແທັກສົນທະນານີ້ມາສ້າງຢູ່ນີ້ ສ້າງໄວ້ເທື່ອດຽວແລ້ວກໍຈົບເລີຍ ເພີ່ມເປັນເພຈປຶບ ເດ້ ທີ່ຂ້ອຍສ້າງໄວ້ນີ້ປະມານນີ້ ເຫັນບໍ່? ລາຄານີ້ ຮູບນີ້ ເສືອນິນຈານີ້ ຮູບນີ້ປຶບ ແລ້ວກໍລາຄາ ຈົບ. ງ່າຍບໍ່? ສ້າງໄວ້ປຶບແລ້ວກໍຈົບ ທັກມາເປັນ 100 ຂໍ້ຄວາມ 1000 ຂໍ້ຄວາມປຶບ ກໍແທັກເອັນເຕີຕອບ ແທັກເອັນເຕີຕອບ ແລ້ວບັດນີ້ລາຄາ ບັດນີ້ຕອບຫຼາຍປຶບ ເຮົາກໍສັງເກດໄດ້ວ່າ ເອົ້າ ເຮົາຕອບໄປ ເບິ່ງສະຖິຕິໃນໂກດັງຕະຫຼາດແຕກຂ້ອຍ ເອົ້າ ໂອເຄ ໃນເພຈນີ້ເພຈດຽວເດີ ປຶບນີ້ ຄົນທັກມາ 58 ຄົນນີ້ ບັດນີ້ມັນ ອັນຫຍັງ ມັນມີຄົນຂຶ້ນບິນເທົ່າໃດບັດນີ້? ຖ້າເກີດວ່າສັງເກດເບິ່ງແລ້ວວ່າຂຶ້ນບິນໜ້ອຍ ເຮົາກໍມາປ່ຽນລາຄາຢູ່ນີ້ ອັບລາຄາລົງບໍ? ມາແກ້ໄຂລາຄາຢູ່ນີ້ ແກ້ໄຂລົງ ຫຼືວ່າເຫັນແລ້ວວ່າທັກມາປິດເລີຍ ທັກມາປິດເລີຍປຶບ ເຮົາຂາຍຖືກເກີນໄປບໍ? ອາດຊິເພີ່ມລາຄາໄດ້ບໍ? ນະ ຕ້ອງປັບໄປຕະຫຼອດເດ້ ບໍ່ແມ່ນວ່າຂ້ອຍຕັ້ງລາຄາຢາກຂາຍສ່ຳນີ້ແລ້ວຂາຍຕະຫຼອດເດ້. ໂຕນີ້ສຳຄັນເດ້ ຢ່າງເຊັ່ນວ່າຂາຍຊະ 100,000 100,000 ປຶບ ທັກມາປິດ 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 ເຮົາກໍແນມວ່າ ເຮົາຂຶ້ນໄປເປັນ 120,000 ໄດ້ບໍ? ຖ້າເກີດປັບໄປ 120,000 ນີ້ ເຂົາຈະຍັງປິດບໍ? ກໍລອງເບິ່ງ ລອງ 120,000 ປຶບ ມັນຍັງປິດໄດ້ຫຼາຍຢູ່ ກໍເອົາ 120,000 ເລີຍ ເຫັນບໍ່? ມັນກໍປັບໄປປັບມາໄດ້ ເຫັນບໍ່? ເປັນກົນລະຍຸດການຂາຍວິທີໜຶ່ງເດ້ ໂຕນີ້ກໍໄດ້. ໂອເຄ ໃຜມີຫຍັງຖາມ ຖາມມາເລີຍຈ້າ. ໂດຍອາຈານ ຂໍຖາມແດ່ ເພາະວ່າມື້ກີ້ມາຊ້າເລີຍບໍ່ທັນ. ສົມມຸດວ່າເຮົາປ່ອຍແອັດເນາະ ປະມານ 10 ກວ່າມື້ ຫຼືວ່າ 20 ມື້ນີ້ ແອັດເຮົາເລີ່ມສູງ ຄ່າຕົ້ນທຶນຕໍ່ຄວາມເລີ່ມສູງໃດ ເຮົາຈະແກ້ແບບໃດອາຈານ? ໜຶ່ງ ອາດຊິໂຄນແຄມເປນໃໝ່ຂຶ້ນມາບໍ ຫຼືບໍ່ໃຊ້ຄຳວ່າໂຄນ ໃຊ້ຄຳວ່າຍິງ ສ້າງແຄມເປນໃໝ່ຂຶ້ນມາເລີຍ. ສ້າງແຄມເປນໃໝ່ຂຶ້ນມາໃນໂພສເກົ່ານະ ລອງສ້າງຂຶ້ນມາຊ່ອຍມັນເບິ່ງ ແລ້ວກໍລອງໄດ້ທຽບກັນເບິ່ງວ່າ ໂຕນີ້ກັບໂຕເກົ່າໂຕໃດແພງກວ່າກັນ. ເຈົ້າ. ໄດ້ມາທຽບກັນເບິ່ງ ແລ້ວບັດນີ້ເລີ່ມແພງແລ້ວເຮັດແນວໃດຕໍ່? ອາດຊິປ່ຽນໂພສໃໝ່ບໍ? ເພາະວ່າສິນຄ້າໜຶ່ງເພື່ອຊິຕິດໄດ້ນັ້ນບໍ່ໄດ້ງ່າຍ. ໂອເຄ ຂ້ອຍຈະບອກວິທີລອດໃຫ້ພວກເຈົ້າເດີ. ເຈົ້າເຄີຍເຂົ້າໃຈ ບໍ່ຮູ້ວ່າໃຜເຄີຍຟັງດັອກເຕີແສນສຸກບໍ່? ຄົນໄທນະ ລາວສອນກ່ຽວກັບທຸລະກິດເລີຍໂດຍກົງເລີຍ. ລາວໃຊ້ຄຳວ່າ 10-1. ແບບໃດ 10-1? ແບບວ່າເຮັດ 10 ທຸລະກິດ ແລ້ວຂໍໃຫ້ສຳເລັດທຸລະກິດໜຶ່ງ ຖືວ່າເກັ່ງແລ້ວໃນຊີວິດ ຊີວິດດຽວ. ເຮົາຍິງແອັດກໍໃຊ້ມວຍນີ້ແມ ຍິງ 10 ອັນນີ້ ຂ້ອຍເຊື່ອວ່າອອກອັນໜຶ່ງ. ຂ້ອຍເຊື່ອວ່າອອກສອງອັນພໍ ສອງອັນປຶບ ແລ້ວບັດນີ້ເຈົ້າຍິງແຄມເປນລະເທົ່າໃດ? ແຄມເປນລະ ເພຈ ແຄມເປນລະ 300,000 ເນາະ ເພາະວ່າເພຈອັນລະແສນເດ້ ມັນຊິກິນເງິນເຈົ້າປະມານ 200,000 ຕໍ່ແຄມເປນໜຶ່ງ ໃນມື້ໜຶ່ງ. ເຈົ້າຍິງປ່ອຍ 10 ແຄມເປນ 10 ສິນຄ້າປຶບ ມັນຊິອອກສອງອັນເນາະ. ແລ້ວບັດນີ້ 200,000 200,000 ຄູນ 8 1,600,000 ແມ່ນບໍ່? ມັນກິນເງິນເຈົ້າລ້າໆ ແມ່ນ 1,600,000 ສອງ ແປດອັນບໍ່ອອກ ຍັງເຫຼືອສອງອັນອອກ 1,600,000 ປຶບນະ ອັນແລກນະ ອັນສອງອັນລວມກັນນະ ໜ້າຈະຄືນທຶນໂຕ 1,600,000 ນະ ເພາະວ່າສອງອັນກຳໄລເດ້ ແມ່ນບໍ່? ເຈົ້າ. 1,600,000 ບັດນີ້ມັນຊິບັນເທີງຢູ່ມື້ທີສອງ ມື້ທີສາມ ມື້ທີສີ່ ແລ້ວທິດທີໜຶ່ງ ທິດທີສອງພຸ້ນ ອັນໂຕ 1,600,000 ທີ່ເຈົ້າເສຍໄປນະ ຄືນທຶນແຕ່ມື້ແລກແລ້ວ. ສະແດງວ່າຢູ່ທຶນ. ມື້ທີສອງມາປຶບ ເປັນມື້ກຳໄລເລີຍເດ້ ສອງອັນທີ່ບໍ່ຕ້ອງເທຣດເລີຍແມ່ນບໍ່? ສອງອັນອອກ ບາງທີອາດຊິໄດ້ອັນລະລ້ານບໍ 2 ລ້ານ ມື້ທີສາມມາປຶບ ອັນລະ 2 ລ້ານບໍ ເປັນ 4 ລ້ານ ເຫັນບໍ່? ຍິງ 10 ອັນອອກອັນໜຶ່ງ ມັນໂຄດຄຸ້ມເລີຍເດ້. ຢ່າເວົ້າວ່າຂ້ອຍຍິງແອັດບໍ່ອອກເດ້ ຍິງໂຄດຄຸ້ມເລີຍ. ຍ້ອນຫຍັງຈັ່ງວ່າຄຸ້ມ? ແນມໄລຍະຍາວແບບຂ້ອຍແນມແມ ແນມແບບໃດ ຄືແປດອັນນີ້ເສຍແຕ່ 1,600,000 ແຕ່ວ່າສອງອັນທີ່ລວມກິນ ບາງທີໄດ້ສິນຄ້າລະ 100 ລ້ານ ໄດ້ 200 ລ້ານເດ້ ເສຍ 1,600,000 ໄດ້ 200 ລ້ານ ເຫັນບໍ່? ໂຕໃດຄຸ້ມຫຼືບໍ່ຄຸ້ມຫັ້ນນະ. ແນມແບບນີ້ ຢ່າແນມວ່າ ແອັດໂຕນີ້ແພງປຶບ ຢ່າ ຂ້ອຍເຊື່ອວ່າພວກເຈົ້າຍິງແອັດປະມານແຄມໜຶ່ງສອງແຄມປຶບ ມັນບໍ່ອອກລະຢ່ານະ. ລອງໃຊ້ເທັກນິກຂ້ອຍເວົ້າແມ 10-1 10-1 ນີ້ບໍ່ອອກເຕະຂ້ອຍນີ້. ແລ້ວກະໂຕຄອນເທັນ ໂຕຮູບຄອນເທັນທີ່ເຮັດເອງຄ່ອນຂ້າງຈະດີ. ຖ້າເກີດບໍ່ເຮັດບໍ່ໄດ້ແທ້ໆ ແມ່ນພາກສຽງບໍ ເອົາຄລິບເຂົາແລ້ວເປັນພາກສຽງເຮົາກໍໄດ້ ຫຼືວ່າບໍ່ໄດ້ແທ້ກໍດູດເລີຍ ດູດເລີຍກໍ ວິທີດູດເນາະ ດູດຕິກຕັອກນະ ມີລາຍນ້ຳແດ່ ຢ່າໄປເຮັດໄດ້ທັງລາຍນ້ຳທັງແມ່ນຫຍັງນະ ມັນກໍບໍ່ເປັນມືອາຊີບໂພດ. ວິທີໜີລາຍ ວິທີນີ້ແນະນຳເນາະ ກົດເອົາລິງ ອະທິບາຍເລີຍກໍໄດ້ເນາະ ຄິດພາບເອົາເດີ ທັນກໍທັນ ບໍ່ທັນກໍບໍ່ອະທິບາຍອີກ ຄືເອົາລິງຂອງຄລິບນັ້ນນະ ເອົາລິງຂອງຄລິບນັ້ນໃນ TikTok ເອົາລິງປຶບ ແລ້ວໄປວາງ ພິມຄຳວ່າໃນ Google ນະ TikTok ດາວໂຫຼດ TikTok ດາວໂຫຼດໃນ Google ນະ ກົດເຂົ້າໄປ ກົດເຂົ້າໄປປຶບ ແລ້ວເອົາລິງໄປວາງໃນ TikTok ດາວໂຫຼດນະ ກົດເຂົ້າໄປໂຫຼດມາເປັນຄລິບ ມາປຶບ ແລ້ວກໍຈະບໍ່ມີລາຍນຳເລີຍ ເຫັນເດ ກໍແຍກອອກໄປເລີຍເດ້ ລະຫວ່າງມືອາຊີບກັບບໍ່ແມ່ນມືອາຊີບຫັ້ນນະ ໂອເຄເນາະ. ສຳລັບບັນຊີເດີ ຂ້ອຍຈະເອົາໂຕນີ້ໃຫ້ພວກເຈົ້າພິເສດຊະ ຜູ້ທີ່ເຂົ້າມາ ກໍຄືໃຜທີ່ວ່າມີບັນຊີຄ້າງຊຳລະ ຢ່າງເຊັ່ນວ່າຄ້າງຊຳລະຢູ່ 100 ຫຼຽນຊະ 50 ຫຼຽນຊະ ຂ້ອຍຈະລ້າງໃຫ້ເປັນສູນເລີຍ. ໂຕນີ້ພວກຂ້ອຍເຮັດກໍຄືຄັກຢູ່ເດ້ ເພີ່ມກຳໄລເນາະ ຢ່າງເຊັ່ນວ່າ 100 ຫຼຽນເທົ່າໃດ 2 ລ້ານ 2 ລ້ານກັບທີ່ເຮົາຕ້ອງຈ່າຍແມ່ນບໍ່? ເລືອກທີ່ຈະບໍ່ຈ່າຍ ຂ້ອຍຈະລ້າງໃຫ້ ລ້າງໃຫ້ປຶບແລ້ວ ເອີ້ນວ່າຫຍັງ ເອີ້ນວ່າ 2 ລ້ານນະ ເອົາໄປໝູນທຸລະກິດດີກວ່າ ຫາກແພງເງິນ ຢ່າໄປແພງທຸລະກິດ ຢ່າໄປແພງບັນຊີຫຼາຍ ບັນຊີມັນສ້າງຂຶ້ນມາໃໝ່ເມື່ອໃດກໍໄດ້ ນີ້ນະ ໃນຕອນນີ້ນະມັນສ້າງງ່າຍຢູ່ ອີກບໍ່ດົນໜ້າຈະສ້າງຍາກຂ້ອຍວ່າ. ແລ້ວກໍເພຈ ຫັນມາອອກກ້ອງ ແລ້ວກໍຫັນມາໄລຟ໌ສົດນຳເດີ ຖ້າເກີດວ່າຢາກສຳເລັດໃນດ້ານນີ້ແທ້ໆນະ ຂ້ອຍແນມເນາະ ຂ້ອຍແນມທຸລະກິດ ຂ້ອຍວາງໄວ້ແຕ່ທີແລກເລີຍ ກໍຄືຂ້ອຍແນມໄວ້ສາມຢ່າງ ຄວາມຝັນຂອງຂ້ອຍເດີ ໜຶ່ງ ຂ້ອຍຈະຍິງແອັດໄລຟ໌ສົດໃຫ້ເກັ່ງທີ່ສຸດ ຍິງແອັດນີ້ໃຫ້ເກັ່ງທີ່ສຸດ ຂ້ອຍຄິດວ່າ ຄວາມຝັນຕົວນີ້ຂ້ອຍຄິດວ່າໜ້າຈະໄດ້ຢູ່ ຍິງແອັດໃຫ້ເກັ່ງທີ່ສຸດນະ ເກັ່ງກວ່າທຸກຄົນນະ. ອັນທີສອງ ຂ້ອຍຈະເຮັດສາງ ເຮັດໂກດັງຂຶ້ນມາ ຕົວນີ້ຂ້ອຍຍັງບໍ່ມີ ເອີ້ນຫຍັງ ເອີ້ນຄົນເຂົ້າມາ ເວລາເຄື່ອງມັນຕີກັບບໍ ເຄື່ອງມັນຂາຍບໍ່ອອກແລ້ວປຶບນະ ໃຫ້ເຂົາມາເອົາຢູ່ໜ້າຮ້ານແລ້ວຂາຍຖືກໆ. ອັນທີສາມແມ່ນຫຍັງ ຄືໄລຟ໌ສົດ ຍິງແອັດໄລຟ໌ສົດ ຂຶ້ນໄລຟ໌ສົດເອງເລີຍ. ຂ້ອຍມີສາມຢ່າງການຂາຍນີ້ປຶບ ຂ້ອຍຄິດວ່າທຸລະກິດຂ້ອຍນີ້ຄືຊິເປັນແບບລະດັບເປັນ 20 ປີ ຫຼື ຕະຫຼອດຊີວິດໄດ້. ຕໍ່ໃຫ້ແອັດມີບັນຫາ ຂ້ອຍກໍໄປຍັງຢູ່ໜ້າຮ້ານ ໜ້າຮ້ານມີບັນຫາກໍຍັງຢູ່ໄລຟ໌ສົດ ເຫັນບໍ່? ມັນຈະສາມອັນກ່ຽວພັນກັນ. ຖ້າເກີດວ່າໃຜທີ່ວ່າຍັງບໍ່ຝັນໃຫຍ່ຂະໜາດນັ້ນ ກໍເອົາຕົວຕົນນີ້ກ່ອນເດີ ຍິງແອັດປຶບ ແລ້ວກໍເອົາຕົວຕົນເຂົ້າມານຳເນາະ ເພາະວ່າຄົນເຂົ້າມາຫຼາຍແຮງ ແອັດເລີຍ ຄົນເຂົ້າມາຫຼາຍ ແຕ່ແຂ່ງຂັນຕັດລາຄາ ຕັດລາຄາປຶບນະ ເຂົາບໍ່ໄດ້ມີບໍລິການໃດ ຕັດລາຄາຍ້ອນຫຍັງ ມັນຕ່ຳເກີນໄປແລ້ວ ເຮົາຂາຍຕົ້ນທຶນເຮົາກໍໄດ້ແພງແລ້ວ ແອັດເຮົາກໍແພງແລ້ວ ຕົ້ນທຶນເຄື່ອງ ຄ່າຂົນສົ່ງນີ້ກໍແພງແລ້ວ ເລດເງິນກໍແພງແລ້ວ ຊິມາແຂ່ງຕັດລາຄາກັນ ຂ້ອຍວ່າ ໂອ້ ຢ່າໄປເຮັດເດ້ ມັນບໍ່ດີເລີຍ ມັນຕາຍເອງ ຄົນອື່ນສາຍປ່ານເຮົາບໍ່ໄດ້ຍາວຂະໜາດນັ້ນ ຄັນສາຍປ່ານເຮົາຍາວມີເປັນ 10 ຕື້ ຄືຢູ່ ຄັນວ່າມີດ້າມ 100 ລ້ານບໍ 200 ລ້ານ ຫຼືດ້າມຕື້ລົງມານີ້ ຂ້ອຍວ່າ ໂອ້ ຕາຍ ຕາຍຢ່າງດຽວ. ໂອເຄ ໃຜມີຄຳຖາມບໍ່? ນີ້ກໍປ່ອຍຂອງໄປຫຼາຍເຕີບເດ້ ທັງ mindset ແລະ ວິທີຄິດ ທັງຫຍັງຕ່າງ. ຍັງຢາກຖາມຄືນໂຕໜ້າຕ່າງໂຕເຮົາສ້າງແຄມເປນໂຕທຳອິດຫັ້ນນະ ອາຈານເຂົ້າແອັດ ແມ່ນໆ ແມ່ນໆໆ ກົດໝາຍບວກໂຕສ້າງໂຕສີຂຽວອາຈານ. ເດ້ ເຫັນບໍ່? ໂຕທີ່ອາຈານສອນເມື່ອກີ້ກັບໂຕນີ້ ມັນມີສ້າງແຄມເປນແມ່ນບໍ່? ແລ້ວບັດນີ້ໂຕທາງຂ້າງມັນມີຊຸດໂຄສະນາ ຫຼື ໂຄສະນາໃໝ່ນີ້ນະ ເພາະວ່າໂຕອາຈານສອນເມື່ອກີ້ມັນມີແຕ່ສ້າງແຄມເປນ ແມ່ນບໍ່? ແລ້ວເປັນຫຍັງມັນຄືຕ່າງກັນຫັ້ນນະ ຄວາມໝາຍ ບໍ່ເຂົ້າໃຈ. ຟີເຈີໃໝ່ເດ້ໂຕນີ້ວ່າແທ້ເດ້. ແມ່ນ ກໍເຮັດຄືກັນ. ລະໂຕຕໍ່ໃຫ້ເຮົາໄປກົດຢູ່ບ່ອນອັນສ້າງແຄມເປນໃໝ່ຫັ້ນນະ ລະມັນຊິພະຍາຍາມໃຫ້ AI ຫັ້ນມາຊ່ວຍເຮົາຫຼາຍໆ. ຄັນຖ້າເຮົາຕັດ AI ອອກ ມັນພັດໄປລົບຄະແນນເຮົາລົງ ບັນຫາມັນຫັ້ນນະ. ລົບຄະແນນບໍ່ມີຜົນຫຍັງເດີ ລົບຄະແນນ 50 ຄະແນນຂຶ້ນໄປແລ້ວ ຖືວ່າໂອເຄແຫຼະ. ໂອ້ ມັນຕ່ຳກວ່າຫັ້ນ ມັນເຫຼືອປະມານ 30 ປາຍ 40 ນະ. ໄດ້ ສ່ຳນັ້ນກໍໄດ້ຄືກັນ. ຄັນເລືອກຕຳແໜ່ງຈັດວາງ ຫຼັກໆແມ່ນຕຳແໜ່ງຈັດວາງ ໜຶ່ງ ມັນມີສາມຢ່າງເນາະ ໜຶ່ງແມ່ນຫຍັງ ກໍຄືງົບປະມານ Avantech ຖ້າເກີດເລືອກໃຫ້ມັນ ເລືອກມັນນະ ແມ່ນເປັນ AI ເລືອກແມ່ນບໍ່? ສອງ ຖ້າເກີດເຮົາປິດ ມັນກໍຄະແນນກໍຕ່ຳລົງ. ແມ່ນ. ສອງ ແມ່ນຫຍັງອີກ ຕຳແໜ່ງການຈັດວາງ. ແມ່ນ. ສາມ ແມ່ນຫຍັງອີກ ໂຕເປົ້າໝາຍປະສິດທິພາບນັ້ນ ພຶດຕິກຳນັ້ນ. ແມ່ນ. AI ຕອນນີ້ມັນຍັງບໍ່ເກັ່ງເທົ່າທີ່ຄວນເດີ ໃຫ້ຄົນຕັ້ງແບບເກົ່າກ່ອນ ບໍ່ຟ້າວປັບ ບໍ່ຟ້າວປັບຕາມມັນກໍໄດ້. ໂຕນີ້ຂ້ອຍເອົາເປັນວຽກບ້ານໃຫ້ຂ້ອຍເດີ. ຂອບໃຈຫຼາຍໆທີ່ຖາມ. ໂຕນີ້ຂ້ອຍຍັງບໍ່ເຫັນເດ້ວ່າແທ້ເດ້. ແມ່ນ ເພາະວ່າຕົວອາຈານສອນເມື່ອກີ້ແມ່ນ ມັນຈະມີແຕ່ສ້າງແຄມເປນໃໝ່ ມັນຈະບໍ່ມີຊຸດໂຄສະນາ ຫຼື ໂຄສະນາໃໝ່ຕົວນີ້. ແມ່ນໆ ແມ່ນໆ ຂອບໃຈເດີທີ່ຖາມຄຳຖາມນີ້ ແລ້ວເຂົາຈະອັດຄລິບລົງໃນກຸ່ມເດີ. ຂໍໂທດຫຼາຍໆທີ່ຍັງຕອບຄຳຖາມນີ້ບໍ່ໄດ້. ຂໍຖາມແດ່ ອັນຂໍຖາມຄືນແດ່ອາຈານ ຕອນເຮົາປ້ອນພາສາທີ່ເລືອກຫັ້ນນະ ທີ່ຄຸນຕ້ອງການຈຳກັດກຸ່ມເປົ້າໝາຍຫັ້ນນະ ໂຕນີ້ເຮົາເລືອກເປັນພາສາຫຍັງ? ທຸກພາສາຈ້ະ. ໃສ່ທຸກພາສາເລີຍເນາະ. ບໍ່ຕ້ອງມັນ ບໍ່ຕ້ອງແປງມັນ. ມີແຕ່ປ່ອຍມັນເລີຍແມ່ນບໍ່ໂຕນີ້ນະ? ແມ່ນໆ. ອໍ ບໍ່ໄດ້ຕອບແມ່ນບໍ່? ໂອເຄ ໂອເຄເນາະ. ບັດນີ້ສັງເກດ ຂ້ອຍສ້າງຂຶ້ນມາເຫັນບໍ່? E15 roll on ງ່າຍໆເລີຍ E15 roll on MG ໂອ້ E15 ເນາະ ອັນນີ້ E15 ແມ່ນຫຍັງວະ? ເປັນ roll on ເອົ້າ ກູຍິງເພຈໃດວະ? E15 roll on ເຫັນບໍ່? MG ເຫັນບໍ່? ງ່າຍໆເລີຍ ສ້າງໄວ້ແລ້ວ ມີເປັນ 20 ອັນເດ້ບັດນີ້ເນາະ ມີເປັນ 20 ອັນ ເປັນ 20 ເພຈເດ້. ຄັນວ່າບໍ່ປ່ຽນໂຕນີ້ ຮູ້ແນວໃດວ່າເຂົາຍິງຫຍັງແມ່ນບໍ່? ເຮົາຕ້ອງແຍກອອກ ແລ້ວເຮັດວຽກໃຫ້ມັນງ່າຍຂຶ້ນ ຕັ້ງທີເດີເຮັດວຽກງ່າຍຂຶ້ນ. ກົດເຂົ້າມາປຶບ ກົດໝາຍຕິກເອົາ ແລ້ວມາເບິ່ງຢູ່ຊຸດໂຄສະນາພີ້ ຊຸດໜ້າຊ່ອງ ເຫັນບໍ່? E15 roll on 18 ຫາ 14 18 65 18 ຫາ 34 ເຫັນບໍ່? ເບິ່ງໂຕໃດຖືກໂຕໃດແພງ ບໍ່ຕ້ອງກົດເຂົ້າໄປເບິ່ງໃໝ່ ເບິ່ງຢູ່ນີ້ຄືຈົບເລີຍ. ເຂົາຂຽນລາຄາຢູ່ນີ້ແລ້ວ ເຮົາຂຽນກຸ່ມເປົ້າໝາຍຢູ່ນີ້ແລ້ວ ເຫັນບໍ່? ໂຕໃດປິດ ໂຕໃດບໍ່ອອກປິດຖິ້ມ ໂຕໃດອອກເພີ່ມເງິນມັນ ເຫັນບໍ່? ມັນແຍກອອກກັນເລີຍລະຫວ່າງຜູ້ທີ່ເຮັດລະອຽດທີ່ຂ້ອຍຕັ້ງກັບເຮັດຊະໆໄປທີ່ວ່າພວກເຈົ້າເຄີຍຕັ້ງ ມັນຕ່າງກັນຫຼາຍໆແມ່ນບໍ່? ນີ້ນະ ປະມານນີ້. ຕົວນີ້ແມ່ນບໍ່ສໍຫຍັງມັນກໍໄດ້ຕົວນີ້ ໂຕໂຄສະນານີ້ບໍ່ສໍຫຍັງມັນ ໂຄສະນາມາເບິ່ງຢູ່ສະເພາະຊຸດໂຄສະນານີ້ກໍໄດ້ ເບິ່ງຄຸມໂຕໃດອອກບໍ່ອອກ ມາເບິ່ງຢູ່ນີ້ ໃຊ້ຈ່າຍໄປ ຕົວຢ່າງວ່າຈຳນວນເງິນໃຊ້ຈ່າຍໄປຊະ 5 ຫຼຽນສ່ຳກັນນີ້ ເອົ້າ ຜູ້ນີ້ເຂົ້າເຖິງຊະ 1000 ຜູ້ນີ້ເຂົ້າເຖິງ 2000 ຜູ້ນີ້ເຂົ້າເຖິງ 3000 ເອົ້າ ຜູ້ນີ້ເຂົ້າເຖິງໜ້ອຍແທ້ ແຕ່ກິນເງິນສ່ຳກັນ ປິດມັນຖິ້ມ. ບັດນີ້ຜົນລັບມື້ນີ້ ບັດນີ້ກິນເງິນ 5 ຫຼຽນສ່ຳກັນ ຜົນລັບສ່ຳໃດບັດນີ້? 5 10 15 ໝໍນີ້ຄືກິນໜ້ອຍແທ້ ຄືກິນເງິນຂ້ອຍຫຼາຍ ແຕ່ທັກມາໜ້ອຍແທ້ ປິດມັນຖິ້ມ. ໂຕໃດມັນຫຼາຍ ອັດເງິນມັນ. ເຂົ້າໃຈເນາະ? ພື້ນຖານສ່ຳນີ້ໃດ໋ ລອງໄປໃຊ້ເບິ່ງ. ໜ້າງານຕົວຈິງແມ່ນ ມີຫຍັງຖາມເລິກກວ່າຫັ້ນແມ່ນແຊັດມາຖາມສ່ວນໂຕໄດ້ເດີ. ບໍ່ເຂົ້າໃຈໂຕໃດແຊັດມາຖາມສ່ວນໂຕໄດ້. ໂອເຄ ອີກໜຶ່ງຄຳຖາມ ສອງຄຳຖາມ ມາ ແລ້ວເຮົາຈະຈາກກັນແລ້ວໄດ໋ທີນີ້. ຕ້ອງເບິ່ງວ່າຄຸ້ມຢູ່ບໍ່ແຫຼະ ຄັນບໍ່ຄຸ້ມກໍປິດຖິ້ມໄດ໋. ຢ່າໄປເຮັດໄດ້ ສູ້ກັບແອັດນະ ມັນກິນເງິນຄັກກິນເງິນແນ່ແທ້ໄດ໋. ຂອບໃຈ ຂອບໃຈ. ມັນເປັນທຳມະດາຂອງແອັດຢູ່ແລ້ວເດີ ຕົວນີ້ເດີ ມັນປາສະຈາກບໍ່ໄດ້ ຖ້າເກີດໃຜຍິງແອັດນະ. ໜຶ່ງມາມັນມີບັນຫາບັນຊີຕິດແດງບໍ ຍິງແອັດບໍ່ອອກບໍ ຍິງແອັດແລ້ວບໍ່ກິນເງິນ ກິນເງິນຫຼາຍແຕ່ບໍ່ໄດ້ເງິນ. ໂດຍແອັດຖືກແທ້ຖືກວ່າ ກໍທຸກໆອາລົມ ທຸກໆແມ່ນຫຍັງຕ່າງໆນີ້ ຖ້າເກີດໃຜຢູ່ສາຍນີ້ນະ ຂ້ອຍຄິດວ່າບໍ່ເຈີນະແປກ ຕ້ອງໄດ້ເຈີທຸກຄົນ ຕ້ອງໄດ້ເຈີທຸກຄົນແທ້ ຕົວນີ້ເດີ. ມີແຕ່ວ່າຫາວິທີຮັບມືກັບມັນ ສຶກສາກັບມັນວ່າ ຂ້ອຍເຈີແບບນີ້ແລ້ວ ຂ້ອຍຈະແກ້ໄຂບັນຫານັ້ນແນວໃດ. ຕົວນັ້ນພຸ້ນສິ່ງທີ່ເຮົາຄວນເຮັດ ເພາະວ່າສິ່ງທີ່ເຮົາຄວບຄຸມໄດ້ ສິ່ງທີ່ເຮົາຄວບຄຸມບໍ່ໄດ້ຄືຫຍັງ? ເຮົາຕັ້ງຕົວນີ້ ຄວບຄຸມໄດ້ຄືຫຍັງ? ຄວບຄຸມຄືຕັ້ງຕົວນີ້ເນາະ ຕັ້ງຕົວນີ້ສຸດຄວາມສາມາດຂອງເຮົາແລ້ວ ໜີສຸດຄວາມສາມາດຂອງເຮົາແລ້ວ ມັນຊິແພງ ມັນຊິຖືກກໍຂຶ້ນກັບມັນແລ້ວ. ແອັດຄອນເທັນກໍຄິດວ່າດີທີ່ສຸດແລ້ວແມ່ນບໍ່? ໂອເຄ ໄປ ປິດໄມເດີ. ບໍ່ຮູ້ວ່າໂຕໃດ ຢູ່ບ່ອນໃດວະ? ມັນຢູ່ບ່ອນອັນໂຕທີ່ເກນທີ່ໃຫ້ເຮົາເລືອກເຈົ້າຂອງ ເປັນແບບປະເພດສິນຄ້າຫຍັງຫັ້ນນະ ແລ້ວມັນຈະມີຂຶ້ນມາວ່າ ໄມ່ລວມຄົນທີ່ຕົງຕາມເກນ. ຢູ່ນີ້ບໍ່? ແມ່ນແຫຼະ ໂຕທີໜຶ່ງຫັ້ນ ມັນຈະມີຄົນລວມຕົງຕາມເກນຫັ້ນເນາະ ຕາມທີ່ເຮົາເລືອກເອົາເປົ້າໝາຍແບບເປັນອັນສິນຄ້າທຸລະກິດອີ່ຫຍັງຫັ້ນນະ. ແລ້ວໂຕຢູ່ລຸ່ມຫັ້ນມັນນຳ ໂຕນັ້ນມັນບໍ່ໃຫ້ຮ່ວມຫັ້ນນະ ໂຕທີສອງຫັ້ນນະ ເຮົາໃຫ້ຜ່ານເລີຍບໍ່? ຄວາມໝາຍຂອງໂຕທີສອງ ຂອງຂ້ອຍຄືບໍ່ຂຶ້ນມາ ບໍ່ ຂ້ອຍງົງເດ້. ບໍ່ມີຫວາ? ຂ້ອຍເຂົ້າໃຈຢູ່ ຂ້ອຍເຫັນຢູ່ຕະຫຼອດຢູ່ ແຕ່ວ່າຂອງຂ້ອຍບໍ່ຂຶ້ນມາ ຂ້ອຍຢາກອະທິບາຍໃຫ້ທຸກຄົນຟັງຢູ່ໂຕນີ້ນະ. ຂ້ອຍຂ້າມໄປຕະຫຼອດໂຕນີ້ ຂອບໃຈຫຼາຍຖາມຄຳຖາມນີ້. ໂອເຄ ຂ້ອຍຈະອະທິບາຍໃຫ້ຟັງເລີຍ ເພາະວ່າມັນຄືຫຍັງ ລືມອະທິບາຍໃຫ້ຟັງໂຕນີ້ກະ ຂ້າມໄປຫຼາຍເຕີບ ເວລາຟ້າວແດ່. ແອັດຫຼາຍເດ້ ບໍ່ແມ່ນວ່າຊິຮຽນມື້ໜຶ່ງເປັນໄດ໋ ຂ້ອຍວ່າປະມານທິດໜຶ່ງຄິດວ່າເກັ່ງ ແຕ່ວ່າສ່ຳນີ້ນະ ໂອ້ຍ ບໍ່ງ່າຍ. ທິດໜຶ່ງຮຽນໄປນຳ ເຮັດໄປນຳ ໂອ້ຍ ເກັ່ງເລີຍ. ນີ້ໄມ່ລວມນີ້. ໂດຍ ແມ່ນແຫຼະ. ເອົາ ໂຕນີ້ ຕົວນີ້ນະ ຄືໃສ່ສ້າງກຸ່ມເປົ້າໝາຍ ອັນນີ້ນະ ຄືແບບເໝາະສຳລັບຄົນທີ່ຍິງແອັດຫຼາຍໆປຶບແລ້ວເນາະ ຜູ້ທີ່ລວມກໍຄືໄປຫາລວມຄົນທີ່ເຄີຍທັກມາເພຈເຮົາບໍ ແມ່ນຫຍັງເພຈເຮົາ ຫຼືວ່າໄມ່ລວມກໍຄືບໍ່ລວມຄົນທີ່ທັກຫາມາເພຈເຮົານີ້ ຕົວນີ້ນະຄືມາສ້າງຢູ່ນີ້ ອັນນີ້ເຂົາເອີ້ນວ່າ custom audience custom audience ແປວ່າກຸ່ມເປົ້າໝາຍທີ່ກຳນົດເອງເນາະ ຕົວນີ້ເຮົາຍັງບໍ່ໄດ້ໃຊ້ດອກ ແລ້ວຕົວນີ້ແມ່ນ custom audience ແລ້ວກໍສ້າງ custom audience ຂຶ້ນມາ ກໍຄືສ້າງກຸ່ມເປົ້າໝາຍທີ່ກຳນົດເອງຂຶ້ນມາວ່າ ເອີ ໝໍນີ້ເປັນຜີຫຼາຍເດີ ຂ້ອຍຕັ້ງກຸ່ມ 100 ຄົນນີ້ເປັນຜີ ແລ້ວຂ້ອຍຈະບໍ່ໃຫ້ລວມສະເພາະຄົນທີ່ 100 ຄົນນີ້ ເຂົ້າໃຈຄວາມໝາຍບໍ່? ມາສ້າງຢູ່ນີ້ ກົດສ້າງຢູ່ນີ້ ສ້າງກຸ່ມເປົ້າໝາຍທີ່ກຳນົດເອງນີ້ ແລ້ວຕົວນີ້ແມ່ນບໍ່ໄດ້ໃຊ້ດອກ ແມ່ນອາດຈະຍັງບໍ່ໄດ້ໃຊ້ຕົວນີ້ນະ ຫຼືຢາກຮູ້ເລິກໆບໍ່? ເພາະວ່າເວລາບໍ່ພໍຕົວນີ້ນະ ເປັນບົດຮຽນໜຶ່ງອີກນະ ຕົວນີ້ກະບົດຮຽນໜຶ່ງອີກທີ່ເລິກອີກ ເປັນປະມານ 2 ຊົ່ວໂມງຈັ່ງພໍ ຂ້ອຍຄິດວ່າຕົວນີ້ນະ. ອໍ ໂອເຄ ອາຈານນັ້ນອັດຄລິບແລ້ວກໍອະທິບາຍກໍໄດ້ ບໍ່ເປັນຫຍັງ. ໂອເຄ ເພາະວ່າຕົວນີ້ກໍຄືກຸ່ມເປົ້າໝາຍທີ່ກຳນົດເອງແບບໃດ ເພຈທີ່ເຮົາຍິງແອັດຫຼາຍໆແລ້ວປຶບນະ ລວມກໍໝາຍເຖິງຫຍັງ? ຕົວຢ່າງຄົນມີສ່ວນຮ່ວມເຮົາເພຈ 1000 ຄົນແລ້ວປຶບນະ ໃຫ້ມັນໄປຫາສະເພາະ 1000 ຄົນນີ້ ເຂົ້າໃຈຄວາມໝາຍບໍ່? ຫຼືວ່າ 10,000 ຄົນນີ້ ເຈາະຈົງໄປຫາຄົນນັ້ນເລີຍ ຄົນທີ່ຕິດຕາມເຮົາເລີຍ. ແມ່ນ ຜູ້ທີ່ເຄີຍມີສ່ວນຮ່ວມເພຈ ບໍ່ແມ່ນຜູ້ຕິດຕາມ ຜູ້ຕິດຕາມບໍ່ກ່ຽວ. ອໍ ໄມ່ລວມກໍຄືຕົງໂຕແລະໄມ່ລວມ ບໍ່ໃຫ້ໄປຫາຜູ້ທີ່ມີສ່ວນຮ່ວມ. ອໍ ໂອເຄ ຕົວນີ້ເຮົາບໍ່ໃສ່ທັງສອງເລີຍກໍໄດ້ແມ່ນບໍ່? ບາໂລດ ບໍ່ໃສ່. ໂອເຄ ຄັນໃສ່ເນາະ ເພຈໃດທີ່ວ່າເປັນເພຈໃໝ່ ເວລາໃສ່ຕົວນີ້ປຶບເນຍ ແອັດບໍ່ແລ່ນ ແອັດບໍ່ກິນເງິນເລີຍກໍມີເດ້ ແອັດບໍ່ແລ່ນ ບໍ່ກິນເງິນນະ ຖ້າເກີດໃຜໃສ່ຕົວນີ້ນະ. ໂອ້ ຖືໄວ້ແລ້ວ ລາວມາໜ້າຈະໃສ່ຕົວນີ້ ຖ້າເກີດບໍ່ເກົ່າຈິງ ຍັງບໍ່ເກັ່ງຫຍັງຂະໜາດນັ້ນ ຫຼືເພຈຍັງບໍ່ໄດ້ຍິງແອັດຫຼາຍຫຍັງຂະໜາດນັ້ນນະ ບໍ່ຮູ້ມັນຈັກກໍໄດ້ ບໍ່ຈັກມັນກໍໄດ້ຕົວນີ້ນະ ແຕ່ວ່າຂ້ອຍນີ້ລອງທຸກຢ່າງແຫຼະ. ໂດຍ ໂດຍ ຂອບໃຈອາຈານ. ຍິງແອັດແທ້ໆຂ້ອຍບໍ່ໄດ້ໃຊ້ເດ້ຕົວນີ້ ຍິງແອັດແທ້ໆບໍ່ໄດ້ໃຊ້ ຮູ້ຈັກຊື່ໆ. ໂອເຄ ມີແຕ່ສ່ຳນັ້ນເນາະ ກ່ອນອື່ນຂໍ ໃຜມີຄຳຖາມໃດກໍຖາມອັນນັ້ນເດີ.